01 ນ້ອງເປ້. ສະບາຍດີ ເປ້ ປູເປ້ ໄຊປັນຍາ ອາຍຸ 29 ປີ ສູງ 175 ຊັງຕີແມັດ. ພອນສະຫວັນຂອງນ້ອງແມ່ນແຕ້ມຮູບເປັນ ແລະ ທີ່ສຳຄັນຄືນ້ອງສາມາດຕັດຄລິບແບບມືອາຊີບ. ສາເຫດຫຍັງນ້ອງຈຶ່ງມານີ້ ສາເຫດຫຍັງນ້ອງຈຶ່ງຢາກມາປະກວດເວທີນີ້ ຄືແນ່ນອນນ້ອງຢາກມາຕາມລ່າຫາຄວາມຝັນຂອງຕົວເອງ. ໂດຍ ຂອບໃຈ. ໝົດແລ້ວເນາະ. ໂດຍ. ໂອເຄ ຕໍ່ໄປຈະເປັນການຖາມຕອບຈາກຄະນະກຳມະການ. ເລີ່ມຕົ້ນຈາກນ້ອງປາເປົ້າ. ພ້ອມແລ້ວເນາະ 2 ນາທີ ຈັບເວລາ ເລີ່ມ. ຄວາມຝັນຂອງນ້ອງແມ່ນຫຍັງ? ຄວາມຝັນຂອງນ້ອງແມ່ນການໄດ້ເປັນມິສເຕີຢູນິເວີສລາວ ແລະ ເປັນແຮງບັນດານໃຈໃຫ້ນ້ອງໆທີ່ມີຄວາມກ້າທີ່ວ່າຍັງບໍ່ທັນໄດ້ກ້າສະແດງອອກ ຄືນ້ອງເອງ ຄືນ້ອງແບບເປັນຄົນທີ່ບໍ່ຄ່ອຍກ້າສະແດງອອກ ແຕ່ວ່າມາດ້ວຍຄວາມຝັນ ແລະ ຄວາມກ້າຂອງຕົວເອງທັງນັ້ນ. ມີຄະນະກຳມະການທ່ານໃດ? ມິນນີ້. ຖ້ານ້ອງສັກເຊັສໃນຄວາມຝັນແລ້ວ ຫຼື ໄດ້ເປັນມິສເຕີຢູນິເວີສແລ້ວ ນ້ອງຊິເຮັດແມ່ນຫຍັງອີກ? ຖ້ານ້ອງສຳເລັດໃນການທີ່ນ້ອງເປັນມິສເຕີຢູນິເວີສລາວ ຊຶ່ງທີ່ສຳຄັນຄືນ້ອງຈະໄປສຶກສາໃນທາງດ້ານທີ່ໃຫ້ນ້ອງໆທີ່ຢູ່ຂົງເຂດທີ່ວ່າຢູ່ຊົນນະບົດ ທີ່ວ່າຍັງບໍ່ທັນໄດ້ມີການສຶກສາ ທີ່ວ່າຍັງບໍ່ທັນໄດ້ເຂົ້າທົ່ວເຖິງ ຊຶ່ງນ້ອງຢາກເປັນແຮງບັນດານໃຈ ແລະ ເປັນຈຸດທີ່ຢາກເຂົ້າໄປຊ່ວຍເຫຼືອນ້ອງໆຕົວນັ້ນ. ເຈົ້າ ຂອບໃຈ. ມີທ່ານໃດເພີ່ມເຕີມ? ເອື້ອຍອິນ ຫຼື ຊາ. ໂດຍ. ເຫັນວ່ານ້ອງເປັນຄອນເທັນຄຣີເອເຕີຫວາ? ໂດຍ. ນ້ອງມັກເຮັດຄອນເທັນຫຍັງ? ນ້ອງບໍ່ໄດ້ເປັນຄອນເທັນຄຣີເອເຕີ ແຕ່ວ່ານ້ອງເປັນວິດີໂອເອດິເຕີ. ອໍ ໂດຍ. ກ່ຽວກັບຫຍັງນະ? ທຸກໆແບບ. ໂດຍ. ຕົວຢ່າງ ຕົວຢ່າງ ຕົວຢ່າງຄືຖ່າຍຄອນເທັນໄວລຸ້ນ ຖ່າຍຄອນເທັນແບບ ໂດຍ. ໂອເຄ ນ້ອງອາດຈະຕື່ນເຕັ້ນ. ເຂົ້າໃຈ. ຄະນະກຳມະການທ່ານໃດເພີ່ມເຕີມ? ເຂົາເປັນໄອຈີເນາະ. ນ້ອງຄິດວ່າຄວາມສາມາດໃນການຖ່າຍວິດີໂອ ຕັດຕໍ່ວິດີໂອ ສາມາດເອົາຊະນະມິສເຕີຢູນິເວີສໄດ້ຫວາ? ນ້ອງເຊື່ອວ່າທຸກໆຢ່າງທີ່ນ້ອງມີ ທຸກຄົນກໍມີຄືກັນ ແຕ່ວ່າສິ່ງທີ່ນ້ອງມີຄືນ້ອງກໍຕັ້ງໃຈເຮັດໃນສິ່ງນັ້ນຄືກັນ. ໂດຍ. ໂອເຄ ມີຜູ້ ນິຍາມຄວາມເປັນຜູ້ນຳຂອງນ້ອງສາມຄຳ. ນິຍາມຄວາມເປັນຜູ້ນຳຂອງນ້ອງແມ່ນ ຄືການນຳພາ. ໝົດເວລາ. ໂອ້ ດຸເດືອດອີ່ຫຼີ. ຄືການນຳພາ. ໂດຍ ໝົດເວລາແລ້ວເຈົ້າ. ໂອເຄ ເວົ້າເລີຍກໍໄດ້. ການເປັນຜູ້ນຳແມ່ນ ຄືການນຳພາ ບໍ່ໄດ້ແມ່ນແຕ່ຄຳເວົ້າ ຊຶ່ງທຸກໆຢ່າງແມ່ນ ມັນຕ້ອງແມ່ນການກະທຳທີ່ເຮົາໄດ້ເຮັດລົງໄປ ມັນຈະເອີ້ນວ່າການເປັນຜູ້ນຳທີ່ດີ. ຂໍຂອບໃຈ. ຂອບໃຈນ້ອງເປ້. ຄີເວີດທີ່ນ້ອງໄດ້ຮັບແມ່ນ ຫາຍໃຈເຂົ້າເລິກໆເດີ້ ການເປັນກະບອກສຽງ being a voice. ໂອເຄ ພ້ອມເນາະ ມີເວລາ 30 ວິນາທີ ຈັບເວລາ. ການເປັນກະບອກສຽງແມ່ນເປັນສິ່ງທີ່ສຳຄັນໃນຍຸກປັດຈຸບັນ ເພາະວ່າຖ້ານ້ອງມີສຽງດຽວ ມັນກໍເປັນອີກກະບອກສຽງໜຶ່ງແລ້ວທີ່ວ່າຈະນຳພາທຸກສິ່ງທຸກຢ່າງຂອງສຽງຕົວນັ້ນໃຫ້ມັນສູງສຸດ ແລະ ເຮັດໃຫ້ມັນດີທີ່ສຸດ. ຊຶ່ງສຽງຂອງນ້ອງມັນອາດຈະບໍ່ສຳຄັນ ແຕ່ວ່າຖ້າຫຼາຍໆສຽງມາຢູ່ພ້ອມໆກັນ ມັນກໍຈະເປັນແຮງຜັກດັນ ມັນກໍຈະເປັນແຮງຜັກດັນແຮງໜຶ່ງທີ່ວ່າຈະໃຫ້ມັນໄປສູ່ຈຸດສູງສຸດ. ໂດຍ ຂໍຂອບໃຈ. MRUL 02 ນ້ອງມາກ ພ້ອມເນາະ. ສະບາຍດີ ນ້ອງຊື່ມາກ ພັນນະລິນເນາະ ອາຍຸ 29 ປີ ຕອນນີ້ກຳລັງເຮັດທຸລະກິດກ່ຽວກັບອາຫານ ແລ້ວກະເປັນຟຣີແລນນຳ. ໂດຍ ແຮງບັນດານໃຈກໍຄືຢາກມາພິສູດຕົວເອງອີກຄັ້ງໜຶ່ງ. ໂດຍ. ເລີ່ມ. ເປັນຫຍັງນ້ອງຈຶ່ງວ່າການເອົາຊະນະຕົວເອງມັນເປັນສິ່ງທີ່ສຳຄັນ? ເພາະວ່ານ້ອງເຄີຍຍອມແພ້ໄປແລ້ວຫຼາຍເທື່ອເນາະ ຕອນນີ້ກໍເລີຍແບບວ່າ ສູ້ອີກຄັ້ງໜຶ່ງ ເພື່ອມັນຈະພັດທະນາຕົວເອງ ແລ້ວກະເປັນແຮງບັນດານໃຈໃຫ້ຄົນອື່ນໄດ້. ໂດຍ. ໂອເຄ ນ້ອງແດງ. ຈຸດທີ່ຄິດວ່າປ່ຽນໃນການກັບມາອີກຄັ້ງແມ່ນຫຍັງ? ຮູ້ສຶກວ່າຕອນນີ້ເປັນຕົວເອງ ເປັນຕົວເອງຫຼາຍຂຶ້ນ. ກ່ອນໜ້ານີ້ເປັນຄືຫຸ່ນເຊີດເນາະ ສຳລັບຕົວນ້ອງນະ. ຕອນນີ້ກ້າທີ່ເປັນຕົວເອງ ກ້າທີ່ຈະເວົ້າເພື່ອຕົວເອງລະ. ກ່ອນໜ້ານີ້ເປັນແບບຄົນທີ່ອີ່ຫຍັງກະໄດ້ ອີ່ຫຍັງກະໄດ້. ຕອນນີ້ແບບວ່າບໍ່ໄດ້ລະ ຕ້ອງແບບຕາມໃຈເຮົາແລ້ວ. ໂອເຄ ກີຊັນ. ຖ້າເຈົ້າບໍ່ໄດ້ຜ່ານເຂົ້າຮອບນີ້ເດ ເຈົ້າຊິກັບມາອີກບໍ່? ຕ້ອງໄດ້ຖາມໃຈຕົວເອງກ່ອນ ເພາະວ່າຕອນປີນີ້ຄວາມສົນໃຈກໍຄືຢາກມາເວທີໂຕນີ້ ແຕ່ວ່າບໍ່ໄດ້ເທື່ອ ປີໜ້າກໍຢາກສູ້ອີກ ກໍວ່າກໍເປັນໄປໄດ້. ໂອເຄ ຕໍ່ກັບອ້າຍຈິກັນເລີຍ. ນ້ອງບອກວ່ານ້ອງຢາກກັບມາ ແລ້ວສິ່ງທີ່ກັບມາຄັ້ງນີ້ນະ ອັນໃດຊິເຮັດໃຫ້ຊະນະໄດ້? ຄວາມເປັນໂຕຂອງໂຕເອງ ກໍຄືນ້ອງບໍ່ຢາກຄືໃຜລະ ນ້ອງຢາກຄືໂຕນ້ອງເອງນີ້ແຫຼະ. ອາດຈະເບິ່ງທຳມະດາ ແຕ່ກໍບໍ່ທຳມະດານະ ເພາະວ່ານ້ອງຮູ້ສຶກວ່ານ້ອງຢາກເປັນຕົວເອງທີ່ສຸດລະຕອນນີ້. ແຕ່ກີ້ເຄີຍຢູ່ແລ້ວແບບຕ້ອງໄດ້ຕາມເຂົາເຈົ້າ ໜຶ່ງ ສອງ ສາມ ແຕ່ຕອນນີ້ຈະບໍ່ເປັນຈັ່ງຊັ້ນອີກລະ. ໂອເຄ ຕໍ່ດ້ວຍນ້ອງເອກເລີຍ. ປີນີ້ມາເອົາຫຍັງ? ປີນີ້ມາເອົາຫຍັງ? ປີນີ້ມາໃຫ້ແຮງບັນດານໃຈກັບທຸກໆຄົນ ແລ້ວກະໜ້າຈະແບບພັດທະນາຕົວເອງໄປນຳ. ໂອເຄ ປ້າເປົ້າ. ຄິດວ່າຄວາມຜິດພາດໃນສິ່ງທີ່ຜ່ານມາຂອງຕົວເອງກ່ອນໜ້ານີ້ແມ່ນຫຍັງ ແລະ ຊິປັບປຸງແນວໃດ? ສິ່ງຜິດພາດກ່ອນໜ້າຄືແບບການທີ່ບໍ່ເວົ້າບໍ່ຫຍັງ ແລ້ວເຮົາກໍເກັບສິ່ງທີ່ເຮົາບໍ່ເວົ້ານະ ມາທຳຮ້າຍຕົວເອງຕະຫຼອດ ກໍເລີຍແບບວ່າ ມາຮອບນີ້ຊິເປັນຕົວເອງໃຫ້ມັນເປັນເວີຊັນທີ່ມັນດີທີ່ສຸດ. ຄີເວີດຂອງນ້ອງແມ່ນ ຜູ້ຊາຍຍຸກໃໝ່ Modern Man. 30 ວິນາທີ ຈັບເວລາ. ໂດຍຜູ້ຊາຍຍຸກໃໝ່ໃນຄວາມໝາຍຂອງນ້ອງກໍຄື ຈະບໍ່ແມ່ນຜູ້ຊາຍເປັນໃຫຍ່ລະ ທຸກຄົນຈະເທົ່າທຽມກັນ ແລະ ຜູ້ຊາຍຈະຕ້ອງຟັງທຸກຄົນ ເຖິງວ່າອາຍຸນ້ອຍອາຍຸໃຫຍ່ ແຕ່ວ່າຕ້ອງຮັບຟັງ ຕ້ອງໃຫ້ຄຳແນະນຳທີ່ດີ ແລ້ວກະເປັນຜູ້ນຳ ບໍ່ວ່າຈະເປັນດ້ານຄວາມຄິດ ຫຼືວ່າເລື່ອງວຽກ ເລື່ອງຫຍັງທຸກຢ່າງ ຕ້ອງເປັນຜູ້ນຳໃຫ້ໄດ້. ໂດຍ. ໂອເຄ ຂໍໃຫ້ນ້ອງມາກໂຊກດີ. ຕໍ່ກັນກັບ MRUL 03 ນ້ອງນາໂນ. ສະບາຍດີທຸກຄົນ 大家好. ນ້ອງໂນ ນາໂນ ສີບຸນເຮືອງ ຕົວແທນໜຶ່ງດຽວຈາກບໍລິຄຳໄຊ. ຕົວນ້ອງບໍ່ເປັນພຽງແຕ່ນັກສຶກສາພາສາຈີນ ແຕ່ວ່ານ້ອງມີໂລກສອງໂລກທີ່ບໍ່ແມ່ນອາຊີວິດລັດຕິການ. ນ້ອງຕອນກາງວັນ ທຸກຄົນອາດຈະສົງໄສ ນ້ອງທຳງານເປັນພະນັກງານບັນຊີ ແຕ່ວ່າພໍຕົກເຢັນ ນ້ອງຈະກາຍຮ່າງເປັນຄູສອນພາສາຈີນໃຫ້ເດັກນ້ອຍ. ອັນກໍຄື ນ້ອງຍອມຮັບວ່າສິ່ງທີ່ນ້ອງເຮັດຄືມັນເມື່ອຍ ແລະ ກິນພະລັງຫຼາຍ ເພາະວ່າການເຮັດບັນຊີ ເຮົາຕ້ອງຢູ່ກັບຕົວເລກການເງິນທີ່ມະຫາສານຫຼາຍ ແລະກໍຕອນແລງເຮົາໄດ້ໄປສອນເດັກນ້ອຍທີ່ຕ້ອງໄດ້ໃຊ້ຄວາມອ່ອນໂຍນ ຄວາມອົດທົນກັບເດັກນ້ອຍປະຖົມ. ສະນັ້ນເຮົາຕ້ອງທຸກໆມື້ຕ້ອງພະຍາຍາມສອນເດັກນ້ອຍໃຫ້ເຂົາໄດ້ຕາມທີ່ເຮົາຄາດຫວັງກັບເຂົາ. ເຊິ່ງຕົວນ້ອງເອງ ຕອນຍັງນ້ອຍໆ ເປັນຄົນທີ່ຂີ້ອາຍຫຼາຍ ບໍ່ກ້າທີ່ຈະເວົ້າ. ຖ້າເປັນຕອນຍັງນ້ອຍ ບໍ່ກ້າທີ່ຈະມານີ້ແນ່ນອນ. ແຕ່ວ່າຮອດມື້ນີ້ ນ້ອງກາຍເປັນຄູທີ່ໄດ້ສອນເດັກນ້ອຍໃຫ້ກ້າສະແດງອອກໃຫ້ຕົວເອງ ແລະ ນ້ອງຈະສືບຕໍ່ມັນຕໍ່ໄປ. ຂອບໃຈ. ຄົບຮຽບຮ້ອຍແລ້ວເນາະ. ນ້ອງມີເວລາ 2 ນາທີສຳລັບການຖາມຕອບກັບຄະນະກຳມະການ. ໂອເຄ ຄະນະກຳມະການທ່ານໃດ? ທ່ານສຸລິຍົມ ອາຍົມ. ອ້າຍມີຄຳຖາມວ່າ ນ້ອງມີວິທີໃນການບໍລິຫານຈັດການເວລາຕົວເອງແນວໃດ? ນ້ອງກໍສຶກສາການບໍລິຫານເວລາມາຫຼາຍຢ່າງ. ໜຶ່ງຄືການເຮັດ To Do List ທີ່ເຮົາມັກເຫັນ ກໍຄືສິ່ງທີ່ເຮົາຕ້ອງເຮັດໃນແຕ່ລະມື້. ມື້ອື່ນເຮົາຈະເຮັດສິ່ງໃດ ເຮົາຂຽນໄວ້ກ່ອນນອນ, ຕື່ນມາເຮົາຈະເຮັດ ແລ້ວກໍຖ້າເຮົາເຮັດໄປແລ້ວ ເຮົາຈະຂ້າສິ່ງນັ້ນ. ຄືການບໍລິຫານເວລາຂອງເຮົາ. ໂອເຄ ຄະນະກຳມະການທ່ານອື່ນ. ໂດຍ ຢາກຖາມວ່າເປົ້າໝາຍສູງສຸດໃນອາຊີບຂອງເຈົ້າຄືຫຍັງ? ໂຕໃດ? ຂໍໂທດ. ເປົ້າໝາຍສູງສຸດໃນຊີວິດເຈົ້າຄືຫຍັງ? ເປົ້າໝາຍສູງສຸດໃນຊີວິດ ແນ່ນອນໃນການມາບ່ອນນີ້ ເປົ້າໝາຍສູງສຸດຄືການໄດ້ມົງ. ແຕ່ວ່າຖ້າເລື່ອງຄອບຄົວຄວາມສຸກ ຄືນ້ອງຢາກເຫັນຄອບຄົວທີ່ມີຄວາມສຸກ. ສະນັ້ນ ການທີ່ມາສິ່ງນີ້ ການທີ່ມາບ່ອນນີ້ເປັນສາຍພານແຫ່ງໜຶ່ງທີ່ນ້ອງຈະສາມາດເຮັດໃຫ້ຄອບຄົວນ້ອງມີຄວາມສຸກໄດ້. ໂອເຄ ຕໍ່ກັບອາເລັກເລີຍ. ເລື່ອງເວລາເນາະ ຮູ້ສຶກວ່າມັນຈະຂັດກັບການເຮັດວຽກໃນປັດຈຸບັນ ຄິດວ່າຊິຮັບມືໂຕນີ້ແນວໃດ? ໂຕນີ້ ເອົາ ເປັນຄຳຖາມທີ່ເລິກເຊິ່ງແຮງ. ນ້ອງຍອມຮັບວ່າຊຸມື້ນີ້ນ້ອງບໍ່ມີເວລາໃຫ້ກັບການສິ່ງອື່ນ ເພາະວ່າຕອນກາງວັນນ້ອງຈະເຮັດວຽກ ແລະ ຈະສອນ ແລະ ຕົກກາງຄືນນ້ອງຈະເປັນຄົນມັກອອກກຳລັງກາຍ. ມີຄົນເຄີຍຖາມນ້ອງວ່າ ມີເວລາໃຊ້ຊີວິດຕົວເອງຢູ່ຫວາ? ນ້ອງກໍຕອບເຂົາວ່ານີ້ແຫຼະຊີວິດເຮົາ. ສະນັ້ນ ຖ້ານ້ອງໄດ້ຮັບເລືອກເຂົ້າເປັນຮອບຕໍ່ໄປ, ນ້ອງກໍຕ້ອງຍອມເສຍສະຫຼະບາງເວລາຖິ້ມເພື່ອທຸ່ມເທກັບສິ່ງນີ້. ໂອເຄ ໝົດເວລາພໍດີ. ຕໍ່ໄປເນາະ ຄີເວີດຂອງນ້ອງແມ່ນ ບົດຮຽນຈາກຄວາມລົ້ມເຫຼວ Lessons from failure. ຖ້າພ້ອມແລ້ວ 30 ວິນາທີ ຈັບເວລາ. ໂອເຄ ຫຼາຍຄົນຄິດເນາະ ຄວາມລົ້ມເຫຼວຄືຈຸດຈົບ. ສຳລັບນ້ອງແລ້ວ ຄວາມລົ້ມເຫຼວຄືຈຸດບອກວ່າສິ່ງໃໝ່ກຳລັງຈະເລີ່ມຂຶ້ນ. ຄວາມລົ້ມເຫຼວຈາກສິ່ງນີ້ມັນບອກວ່າສິ່ງທີ່ເຮົາເຮັດມາມັນບໍ່ໄດ້ຜົນ ແລະ ສິ່ງໃໝ່ມັນຈະເລີ່ມຕົ້ນຂຶ້ນເປັນສັນຍານ. ຄືນ້ອງເອງ ນ້ອງເຄີຍທຳການຍິງແອັດໂຄສະນາ ແລ້ວແອັດນັ້ນລັນໄປດ້ວຍດີ ແຕ່ວ່ານ້ອງປິດການຂາຍບໍ່ໄດ້ເລີຍ. ນ້ອງໄດ້ຮຽນຮູ້ວ່າການຄອມມິວນິເຄຊັນ ການສື່ສານລູກຄ້າ ແລະ ການຕັ້ງລາຄາຂອງນ້ອງນັ້ນ ຄືຄວາມລົ້ມເຫຼວ ແລະ ນ້ອງໃຊ້ມາປັບ. ໂອເຄ ຂອບໃຈ MRUL 03. ຕໍ່ກັນກັບ MRUL 04 ແນະນຳຕົວເອງເລີຍ. ສະບາຍດີ, ນ້ອງຊື່ວ່າທ້າວ ພີລະພາບ ສອນທະວີ ຫຼື ຊື່ຫຼິ້ນນ້ອງຊື່ວ່າ ທັອບ. ນ້ອງມາຈາກແຂວງວຽງຈັນ, ນ້ອງອາຍຸ 19 ປີ, ສູງ 174 ຊັງຕີແມັດ. ເຊິ່ງນ້ອງມາລາຍການນີ້ເພື່ອມາພິສູດຄວາມກ້າຫານຂອງຕົວເອງ ແລ້ວກະກ້າວຂ້າມຂີດຈຳກັດຄວາມອາຍ ຄວາມຢ້ານຂອງນ້ອງ ແລະ ນ້ອງກໍຍັງເຫັນພວກອ້າຍທຸກຄົນທີ່ປະກວດໃນລາຍການນີ້ ແລະ ປະສົບຄວາມສຳເລັດ ແລະ ມີຄວາມເກັ່ງ, ນ້ອງກໍຢາກເປັນຄືພວກອ້າຍ ແລະ ນ້ອງກໍໄດ້ເຄີຍມີປະສົບການປະກວດຢູ່ທີ່ມິສເຕີທີນເນາະ. ເຊິ່ງມື້ນີ້ນ້ອງກໍມາເອົາມົງ ແລະ ນ້ອງກໍຊິເຮັດໃຫ້ມັນດີທີ່ສຸດ ເທົ່າທີ່ນ້ອງເຮັດໄດ້. ຂອບໃຈ. 2 ນາທີ ເລີ່ມຈາກເອື້ອຍແດງ. ຈຸດເດັ່ນໃນໂຕນ້ອງແມ່ນຫຍັງ ຄິດວ່າໃນການມາເອົາມົງຄັ້ງນີ້? ຈຸດເດັ່ນຂອງໂຕນ້ອງຄືນ້ອງຈະເປັນຄົນທີ່ມັກກ້າສະແດງອອກ ແລະ ກະກ້າເວົ້າ, ເຊິ່ງນ້ອງກະຈະເຮັດໃຫ້ກຳມະການ ຊະນະໃຈກຳມະການໄດ້ບໍ່? ອັນນີ້ນ້ອງກະບໍ່ຮູ້, ແຕ່ນ້ອງກະຈະເຮັດໃຫ້ມັນເຕັມທີ່ທີ່ສຸດ ສ່ຳທີ່ນ້ອງເຮັດໄດ້ເນາະ. ໂດຍ ຂອບໃຈ. ນ້ອງມິນນີ. ນ້ອງລອງຍົກຕົວຢ່າງຕົວໃດໜຶ່ງທີ່ຈະເຮັດໃຫ້ຊະນະໃຈກຳມະການ, ຍົກຕົວຢ່າງຕົວຢ່າງໜຶ່ງ. ເຊິ່ງນ້ອງກະຢາກຈະເຮັດໃຫ້ກຳມະການ ຊະນະໃຈກຳມະການ ກະຄືນ້ອງຈະໃຊ້ວິທີເວົ້າ ແລ້ວກະການຍ່າງ ແລ້ວກະບຸກຄະລິກຂອງນ້ອງເອງ. ໂດຍ. ຄະນະກຳມະການທ່ານຕໍ່ໄປ ອ້າຍຈິ ຕໍ່ເລີຍ. ນ້ອງມີຄວາມສາມາດພິເສດຫຍັງຢູ່ບໍ່? ຄວາມສາມາດຂອງນ້ອງແມ່ນການດີດກີຕາ ແລ້ວກະຮ້ອງເພງເນາະ, ແລ້ວກະນ້ອງຍັງຫຼິ້ນບາສ ແລ້ວກະເຕະບານໄດ້. ໂອເຄ ນ້ອງປາເປົ້າ. ຄວາມໃຝ່ຝັນສູງສຸດໃນຊີວິດນອກເໜືອຈາກການເປັນມິສເຕີຢູນິເວີສຂອງນ້ອງຄືຫຍັງ? ຄືຄວາມໃຝ່ຝັນຂອງນ້ອງເອງກະ ນ້ອງຢາກເປັນສິນລະປິນນັກຮ້ອງ ແລ້ວກະດີດກີຕາ, ເຊິ່ງນ້ອງມີຄວາມຝັນອັນນີ້ມາດົນລະ. ໂດຍ. ຮ້ອງເພງໂຊໜຶ່ງທ່ອນ. ບໍ່ຕ້ອງອາຍ, ເອົາເພງທີ່ນ້ອງຖະໜັດລະຮ້ອງເລີຍກໍໄດ້. ຮ້ອງເພງເກັບແຕ້ມເນາະ. ໂດຍ ເອົາເລີຍ. ເຈົ້າເປັນພຽງແຕ້ມທີ່ເຂົາສະສົມມານານ, ບໍ່ເຄີຍໃຫ້ເປັນຕົວຈິງໃນສາຍຕາເຮົາ. ໂອ້ ເບບີ ຍອມແລ້ວ, ປ່ອຍຂ້ອຍໄປໄດ້ບໍ່ນາ? ທີ່ຜ່ານມາເຈົ້າພຽງໃຫ້ແຕ່ຄວາມຫວັງທີ່ສະສົມ ທີ່ເຈົ້ານັ້ນໃຫ້ມາກັບທຸກຄົນ. ໂອເຄ ໝົດເວລາພໍດີ. ຄີເວີດຂອງນ້ອງແມ່ນ ຄວາມຮຸນແຮງ violence 30 ວິນາທີ ຈັບເວລາ. ໂດຍ ຄວາມຮຸນແຮງກະເກີດໄດ້ທຸກບ່ອນ ແລະກະທຸກເວລາເນາະ, ເຊິ່ງເຮົາຕ້ອງໃຊ້ອາລົມຄວບຄຸມ, ເຊິ່ງຄວາມຮຸນແຮງມັນຈະເກີດຂຶ້ນທັງໄດ້ໃນຄອບຄົວ ແລະກະໃນສັງຄົມ, ເຊິ່ງມັນບໍ່ສົມຄວນທີ່ຈະເກີດຂຶ້ນໃນສັງຄົມຂອງເຮົາ, ເຊິ່ງເຮົາຈະຫຼີກລ່ຽງໄດ້ກະຄືເຮົາຕ້ອງຄວບຄຸມອາລົມຕົວເອງ ເພື່ອບໍ່ໃຫ້ເກີດຄວາມຮຸນແຮງນັ້ນ. ເຊິ່ງຍົກຕົວຢ່າງກໍຄືພໍ່ຕີລູກ ຫຼືວ່າເຮົາລັງແກຜູ້ຍິງ ຫຼືເດັກນ້ອຍທີ່ອ່ອນແອກວ່າເຮົາ, ເຊິ່ງອັນນັ້ນມັນກະເປັນຜົນເສຍທີ່ເຮັດໃຫ້ສັງຄົມປັດຈຸບັນເຮົາ. ໂອເຄ ໝົດເວລາ. ຂອບໃຈ MRUL 04 ຂໍໃຫ້ນ້ອງໂຊກດີ. ນຳຕົວເອງເລີຍ. ສະບາຍດີ, ນ້ອງຊື່ຕີໂນດ, ຊື່ຕີໂນດ ຕຸລາເກີດ. ປັບໄມຂຶ້ນອີກຕື່ມໜ້ອຍໜຶ່ງ. ເວົ້າແຮງໆໄດ້ເລີຍ. ສະບາຍດີ, ນ້ອງຊື່ຕີໂນ່ ອາຍຸ 18 ປີ ສ່ວນສູງ 188 ຊັງຕີແມັດ. ປັດຈຸບັນຮຽນຢູ່ມະຫາວິທະຍາໄລແຫ່ງຊາດ ສາຂາການທ່ອງທ່ຽວ. ນ້ອງມີເວລາ 2 ນາທີກັບຄຳຖາມຈາກຄະນະກຳມະການ. ເພາະວ່າຜູ້ຊາຍໃນອຸດົມຄະຕິຂອງເຈົ້າຄືໃຜ? ໂອເຄ 2 ນາທີ ເລີ່ມ. ຜູ້ຊາຍໃນອຸດົມຄະຕິຂອງນ້ອງຄືແບບ ບໍ່ຈຳເປັນຕ້ອງແບບໜ້າຕາດີ, ຂໍແຄ່ແບບມີບຸກຄະລິກກະພາບທີ່ດີ ແລ້ວກະເປັນແບບມີບຸກຄະລິກກະພາບທີ່ດີ ແລ້ວກະແບບເວົ້າຈາສຸພາບ ມ່ວນ. ໂອເຄ ຄະນະກຳມະການທ່ານໃດອີກ? ອ້າຍຈິເນາະ. ນ້ອງຄິດວ່າຍາມໃດນ້ອງມີສະເໜ່ຫຼາຍກວ່າໝູ່? ສ່ວນທີ່ນ້ອງມີສະເໜ່ຫຼາຍກວ່າໝູ່ກໍໜ້າຈະເປັນຮອຍຍິ້ມ ບໍ່ກໍສ່ວນສູງ ແບບບຸກຄະລິກທີ່ແບບ ຮຽກວ່າບຸກຄະລິກທີ່ແບບລ່າເລີງ. ຕື່ນເຕັ້ນຢູ່ ຕອນນີ້ນ້ອງຕື່ນເຕັ້ນຢູ່. ໂອເຄ ຍັງມີເວລາຢູ່ ໃຈເຢັນໆ. ຜ່ອນຄາຍກໍໄດ້ ເປັນກັນເອງ. ນ້ອງຄິດວ່ານ້ອງເປັນຄົນຕົວສູງແລ້ວ ມີຫຍັງອີກບໍ່ທີ່ຊິມັດໃຈກຳມະການ? ເວົ້າອອກມາໄດ້ເລີຍເດີ ບໍ່ເປັນຫຍັງ. ແບບສິ່ງທີ່ຈະມັດໃຈກຳມະການໄດ້ກໍຄືຮອຍຍິ້ມ ແລ້ວກະຄວາມມຸ່ງໝັ້ນຂອງນ້ອງ. ຄວາມມຸ່ງໝັ້ນ ຄວາມມັກຄົ້ນຫາສິ່ງໃໝ່ໆຊີ້ນະ. ໂອເຄ ບອບບີ້. ໂດຍ ນ້ອງເລົ່າສູ່ຟັງແດ່ໄດ້ບໍ່ວ່າ ເປັນຫຍັງນ້ອງຄືຕັດສິນໃຈເລືອກຮຽນສາຍທ່ອງທ່ຽວ? ເພາະວ່ານ້ອງເປັນຄົນແບບມັກໃນການບໍລິການ ແລ້ວກະມັກແບບທ່ອງທ່ຽວ ມັກແບບໄປເລາະ ມັກ. ໂອເຄ ມີໃຜບໍ່? ປ້າເປົ້າ. ເປັນຫຍັງນ້ອງຈຶ່ງມາປະກວດເວທີນີ້? ເພາະວ່ານ້ອງຢາກກ້າວຂ້າມຂີດຈຳກັດຂອງຕົວເອງໃນຕອນນັ້ນ ເພາະວ່າຕອນນັ້ນນ້ອງບໍ່ຮູ້ ບໍ່ກ້າທີ່ຈະເວົ້ານຳໃຜ ແລ້ວກໍເປັນຄົນຂີ້ອາຍ. ມັນການແບບທີ່ເຮົາແບບຈະປັບໂຕຢູ່ໃນສະຖານະການຕ່າງໆ ເຊັ່ນແບບພວກຢູ່ໂຮງຮຽນ ວຽກ ແລ້ວກໍປັບແບບບຸກຄະລິກກະພາບ ເຊັ່ນແບບ ຄືນ້ອງແບບມາເວທີນີ້. ກາດຫຍັງຈຶ່ງຕັດສິນໃຈຮຽນ ເລືອກສາຍຮຽນທີ່ສື່ສານມວນຊົນ? ເຫັນໂອກາດຫຍັງກັບມັນ? ໂອກາດໃນການຮຽນສາຂາສື່ສານມວນຊົນນີ້ ຈະປັບໂຕຢູ່ໃນສະຖານະການຕ່າງໆ ເຊັ່ນແບບພວກຢູ່ໂຮງຮຽນ ວຽກ ແລ້ວກໍປັບແບບບຸກຄະລິກກະພາບ ເຊັ່ນແບບ ຄືນ້ອງແບບມາເວທີນີ້ກໍວ່າແບບຈະປັບ ແບບນ້ອງຕ້ອງໄດ້ປັບໂຕ ປັບໂຕເຂົ້າ. ໂອເຄ ໝົດເວລາ. ຂອບໃຈນ້ອງຕິໂນ່ MRUL05 ແນະນຳຕົວເອງເລີຍ. ສະບາຍດີ ແຈັກກີ້ ອາວອຍ ຄົງສະຫວັນ ມາຈາກແຂວງຫຼວງພະບາງ. ປັດຈຸບັນອາຍຸ 24 ປີ ຮຽນຈົບການສຶກສາຊັ້ນປະລິນຍາຕີ ສາຂາສື່ສານມວນຊົນ ຄະນະພາສາສາດ ມະຫາວິທະຍາໄລສຸພານຸວົງ ຫຼວງພະບາງ. ນ້ອງເປັນຄົນມັກການຖ່າຍຮູບເປັນຊີວິດຈິດໃຈ, ມັກການທ່ອງທ່ຽວກ່ຽວກັບທຳມະຊາດ, ມັກການຖ່າຍກັບວິຖີຊີວິດຂອງຜູ້ຄົນເວລາທີ່ເຮົາໄດ້ເດີນທາງອອກໄປທ່ຽວ, ມັກຈະເຫັນວິຖີຊີວິດທາງດ້ານນອກຂອງເຂົາເຈົ້າຫຼາຍໆແບບ, ມັນຈະເປັນອີກປະສົບການໜຶ່ງໃນຊີວິດຂອງເຮົາ. ໂດຍ ຂໍຂອບໃຈ. 2 ນາທີ ຈັບເວລາ ເລີ່ມ. ເລີ່ມຈາກຈັດສຸກິ. ໂດຍ ຢາກຖາມວ່າເຈົ້າເຫັນໂອກາດຫຍັງຈຶ່ງຕັດສິນໃຈຮຽນ ເລືອກສາຍຮຽນທີ່ສື່ສານມວນຊົນ? ເຫັນໂອກາດຫຍັງກັບມັນ? ໂອກາດໃນການຮຽນສາຂາສື່ສານມວນຊົນນີ້ເນາະ, ດ້ວຍຄວາມທີ່ຕົວເອງເປັນຄົນມັກຖ່າຍຮູບ, ເວລາທີ່ຕົວເອງໄດ້ກົດຊັດເຕີກ້ອງຖ່າຍຮູບ ແລ້ວຮູ້ສຶກວ່າມັນດີໃຈ ເວລາທີ່ໄດ້ຖ່າຍກັບເກັບບັນທຶກຄວາມຊົງຈຳຂອງຜູ້ຄົນຫຼາຍໆແບບ, ມັນເຮັດໃຫ້ເຮົາຮູ້ສຶກດີໃຈໂດຍທີ່ບໍ່ຮູ້ຊິ ເວົ້າຄຳໃດອອກມາ ໃຫ້ມັນສະແດງຜ່ານພາບ. ໂອເຄ ມິນນີ. ຖ້ານ້ອງມີໂອກາດເລືອກຮູບໜຶ່ງໃຫ້ຄະນະກຳມະການທີ່ຈະເລືອກນ້ອງເຂົ້າໃນທັອບ 18 ນ້ອງຈະເລືອກຮູບຫຍັງ ແລະ ຍ້ອນຫຍັງ? ໂດຍ ນ້ອງຈະເລືອກເປັນຮູບທີ່ການໃຊ້ວິຖີຊີວິດທີ່ແມ່ລູກໄປຂາຍເຄື່ອງຢູ່ໃນຕະຫຼາດ ດ້ວຍຄວາມທີ່ເຂົາເຈົ້າຫາເຄື່ອງຂອງປ່າມາແຕ່ປ່າ ແລ້ວເຂົາເຈົ້າມາຂາຍເຄື່ອງຢູ່ຕະຫຼາດ. ຢ່າງເຊັ່ນ ເຮົາມັກໄປ ຄືຢູ່ຫຼວງພະບາງຈະມັກໄປທ່ຽວຕາມເມືອງງອຍ, ເມືອງງອຍເຂົາເຈົ້າຈະເອົາເຄື່ອງປ່າມາຂາຍໃນຕະຫຼາດນັ້ນເນາະ. ກະມັນກໍຈະສື່ໃຫ້ເຫັນກັບວັດທະນະທຳຂອງເຂົາເຈົ້າ ແລ້ວກະຄວາມພະຍາຍາມຂອງແມ່ທີ່ຈະຫາລ້ຽງລູກໃນແຕ່ລະມື້. ໂດຍ ໂອເຄ ບອບບີ້ ຕໍ່ເລີຍ. ລະຫວ່າງເປັນຕາກ້ອງເນາະ ກັບເປັນນາຍແບບ ນ້ອງມັກໂຕໃດຫຼາຍກວ່າກັນ? ສຳລັບນ້ອງ ຕົວນ້ອງແມ່ນມັກການຖ່າຍຮູບ. ຖາມວ່າເປັນການ ໝົດເວລາ ນ້ອງແຈັກກີ້. ຄີເວີດທີ່ນ້ອງໄດ້ຮັບແມ່ນ ຄວາມສະຫຼາດທາງອາລົມ ຫຼືວ່າ EQ ເນາະ Emotional Intelligence. 30 ວິນາທີ ຈັບເວລາ. ໂດຍ ສຳລັບຕົວນ້ອງແລ້ວ ຄວາມສະຫຼາດທາງອາລົມ ມັນຈະເປັນ ແມ່ນການທີ່ຜູ້ໜຶ່ງມີຄວາມຮູ້ຄວາມສາມາດ ສາມາດທີ່ຈະປັບອາລົມຕົວເອງໃຫ້ມັນໄດ້ໃນເວລາທີ່ເຮົາມີບັນຫາ, ສາມາດທີ່ຈະຊ່ວຍເຫຼືອ ແລະ ເຮັດໃຫ້ວຽກງານນັ້ນຜ່ານພົ້ນໄປດ້ວຍດີ. ຂໍຂອບໃຈ. ຂອບໃຈ MRUL06. ຕໍ່ໄປກັບ MRUL07 ແນະນຳຕົວເອງເລີຍ. ເລີ່ມ. ສະບາຍດີ, ນ້ອງຊື່ ສຸພະໄຊ ຈັນທະວົງ, ອາຍຸ 18 ປີ, ຢູ່ເມືອງໄຊທານີ ແຂວງນະຄອນຫຼວງ. ໂດຍ ມີຫຍັງອີກເພີ່ມເຕີມບໍ່? ຄວາມສາມາດພິເສດ? ຄວາມສາມາດພິເສດແມ່ນຄວາມແຂງແຮງ, ມັກອອກກຳລັງກາຍ. ອອກກຳລັງກາຍກ່ຽວກັບກິລາຫຍັງ? ນ້ອງມັກໃນກິລາມວຍ. ກະດີໃຈຫຼາຍທີ່ໄດ້ມາປະກວດໃນເວທີນີ້ ເພາະເປັນເວທີທີ່ໄວລຸ້ນນິຍົມ. 2 ນາທີ ເລີ່ມ. ນ້ອງພູມ, ນ້ອງຄິດວ່າອາຍຸນ້ອງ 18 ປີນີ້ເປັນອຸປະສັກສຳລັບນ້ອງບໍ່ ຖ້າທຽບໃສ່ຜູ້ເຂົ້າແຂ່ງຂັນຄົນອື່ນ? ສຳລັບນ້ອງແລ້ວ ເປັນການຮຽນຮູ້ສິ່ງໃໝ່ໆ, ບໍ່ໄດ້ຄິດວ່າເປັນອຸປະສັກເລີຍ. ໂອເຄ, ຄະນະກຳມະການທ່ານໃດເພີ່ມເຕີມ? ປ້າເປົ້າ. ສິ່ງທີ່ນ້ອງມັກເຮັດແລ້ວມີຄວາມສຸກນະ ມັນແມ່ນຫຍັງ ນອກເໜືອຈາກການຕີມວຍ? ສິ່ງທີ່ນ້ອງມັກເຮັດແລ້ວມີຄວາມສຸກ ແມ່ນການໄດ້ໄປຮຽນຮູ້ສິ່ງໃໝ່ໆ, ໄປບ່ອນໃໝ່ໆ. ໂອເຄ, ມີພູ. ສິ່ງໃດທີ່ເຮັດໃຫ້ນ້ອງພາກພູມໃຈກັບຕົວເອງຫຼາຍທີ່ສຸດ? ສິ່ງທີ່ພາກພູມໃຈຫຼາຍທີ່ສຸດແມ່ນທຸກຢ່າງທີ່ເຮົາໄດ້ເຮັດໃນຊຸມື້ ເຮັດໃຫ້ດີ. ປ້າຕະການ ຖາມນ້ອງ ມີຄຳຖາມບໍ່? ໂອເຄ ດຽວບອບບີ້. ຢ່າຊົກອ້າຍເດີ. ອັນນ້ອງຊົກມວຍມາ ຫຼືວ່າຫຼິ້ນຕີມວຍມາດົນລະບໍ່? ລະການຊົກມວຍເນາະ ມັນສອນຫຍັງນ້ອງ? ນ້ອງຫາກະຮຽນຈົບ ມ.7 ແລະ ກຳລັງຊິຮຽນມວຍ. ຕອນນີ້ການຮຽນມວຍມັນສອນນ້ອງໄດ້ຫຼາຍຢ່າງ, ຄວາມອົດທົນ, ການຕີມວຍແມ່ນໄດ້ໃຊ້ໄຫວພິບ, ໄດ້ໃຊ້ຄວາມອົດທົນ ແລະ ຄວາມສະຫຼາດໃນການເອົາຊະນະຄູ່ຕໍ່ສູ້. ໂອເຄ, ເອື້ອຍອິນລິສາ. ຊິຮຽນແຕ່ຕີມວຍຫັ້ນບໍ່? ອັນອື່ນບໍ່ຮຽນບໍ່? ວິຊາຊີບອື່ນບໍ່ຮຽນບໍ່? ກະຍັງຫາວິຊາໄປຮຽນຕໍ່ຢູ່ ຕອນນີ້ ເພາະຫາແຕ່ຈົບ ມ.7. ຄິດຢາກຮຽນຫຍັງບໍ່? ຢາກ. ບອກໄດ້ບໍ່ ຢາກຮຽນຫຍັງ? ໂອເຄ, ໝົດເວລາ. ຄີເວີດຂອງນ້ອງແມ່ນ ໂອກາດທາງການສຶກສາ. ໂອ້ ເຂົ້າພໍດີເລີຍເນາະ educational opportunities. ທາງການສຶກສາ. ໂດຍ ໂອກາດທາງການສຶກສາ. ພ້ອມແລ້ວ 30 ວິນາທີ ຈັບເວລາ. ໂດຍ ສຳລັບນ້ອງແລ້ວ ໂອກາດທາງການສຶກສາແມ່ນ ເຮົາຕ້ອງຮູ້ກ່ອນວ່າເຮົາມັກຫຍັງ ດ້ານໃດ ກະຫາສິ່ງທີ່ເຮົາຢາກຮຽນໃຫ້ໄດ້. ຍັງມີເວລາ. ຖ້າມັກສິ່ງໃດກໍໄປຮຽນສິ່ງນັ້ນ. ໂອເຄ ຂອບໃຈ. MRUL 07 ຕໍ່ກັນກັບ MRUL 08 ນ້ອງເຈມ ພ້ອມເນາະ ແນະນຳຕົວເອງເລີຍ. ສະບາຍດີ ເຈມ ວິລະວົງ ຄຳພູວົງ ອາຍຸ 26 ປີ ລວງສູງ 185 ຊັງຕີແມັດ ນ້ຳໜັກ 80 ກິໂລກຣາມ. ປັດຈຸບັນຫາກະຮຽນຈົບຈາກ ສສ ຫວຽດນາມ ຄະນະສະຖາປັດຕະຍະກຳສາດ. ນ້ອງມາເວທີນີ້ເພື່ອຢາກເປັນຕົວແທນໄວໜຸ່ມລາວໄປຢືນຢູ່ເທິງເວທີສາກົນ ແລະ ຢາກເຜີຍແຜ່ວັດທະນະທຳ, ຮີດຄອງປະເພນີອັນດີງາມຂອງຄົນລາວ ໃຫ້ແກ່ຊາວໂລກໄດ້ຮັບຮູ້, ລວມເຖິງຄວາມໂອບອ້ອມອາລີຂອງຄົນລາວ. ການທີ່ນ້ອງໄດ້ໄປສຶກສາຢູ່ທີ່ ສສ ຫວຽດນາມ ເຮັດໃຫ້ນ້ອງໄດ້ມີການປັບໂຕເຂົ້າກັບສັງຄົມໃໝ່ໆ, ການຮຽນຮູ້ເຂົ້າກັບວັດທະນະທຳ, ຮີດຄອງປະເພນີ ແລະ ນ້ອງ ໂດຍ ຂອບໃຈ. 2 ນາທີ ຈັບເວລາ ເລີ່ມ. ໂດຍ ເອື້ອຍອິນລິສາເລີຍ. ເປັນຫຍັງນ້ອງຈຶ່ງຄິດວ່າການຮຽນຮູ້ວັດທະນະທຳ, ຮີດຄອງປະເພນີ ມັນຈຶ່ງເປັນສິ່ງທີ່ສຳຄັນທີ່ເຮົາຈະຕ້ອງໄດ້ຮຽນຮູ້? ໂດຍ ເພາະວ່າທຸກໆວັດທະນະທຳມີຄວາມແຕກຕ່າງກັນ. ຈາກທີ່ນ້ອງໄດ້ຮຽນຢູ່ລາວ ແລະ ນ້ອງໄດ້ໄປຮຽນຢູ່ ສສ ຫວຽດນາມ, ວັດທະນະທຳແຕກຕ່າງກັນຢ່າງສິ້ນເຊີງ. ເຮົາຕ້ອງມີການປັບຕົວຢູ່ໃຫ້ເປັນ, ຢູ່ກັບຄົນໃຫ້ເຂົ້າກັນໃຫ້ໄດ້. ໂດຍ ຂອບໃຈ. ອ້າຍຈິ love you. ການທີ່ມາປະກວດຄັ້ງນີ້ ເຈມໄດ້ຕຽມຕົວອີ່ຫຍັງມາກ່ອນບໍ່ ຫຼືວ່າຄາດຫວັງວ່າຕົວເອງຊິຢູ່ຈຸດໃດຂອງການປະກວດມື້ນີ້ ປີນີ້? ໂດຍ ນ້ອງໄດ້ຕຽມໂຕຫຼາຍຢ່າງ ທັງເລື່ອງຍ່າງ, ເລື່ອງຕອບຄຳຖາມ, ບຸກຄະລິກະພາບ ແລະ ນ້ອງເຊື່ອໝັ້ນວ່ານ້ອງຈະສາມາດເອົາຊະນະ Mister Universe ໄດ້. ຄະນະກຳມະການທ່ານອື່ນ, ເອື້ອຍແດງ. ຈົບສະຖາປັດມາແຕ່ຫວຽດນາມຈັກປີລະ? ຫາກະຈົບເດືອນ 3. ຍັງບໍ່ທັນເຮັດວຽກເທື່ອເນາະ. ແມ່ນ ໂດຍ. ແລ້ວເປັນຫຍັງຄືເລືອກທີ່ຈະມາປະກວດຫຼາຍກວ່າເລືອກທີ່ຈະຫາວຽກເຮັດ? ເພາະວ່ານ້ອງຫາກະຮຽນຈົບ, ນ້ອງຢາກຫາເຮັດສິ່ງໃໝ່ໆທີ່ແຕກຕ່າງ. ຄັນເຮົາປະກວດແລ້ວ ສົມມຸດໄດ້ທີໜຶ່ງ ຫຼືວ່າທີຫຍັງ ແລະ ເຮົາສາມາດໄປສານຕໍ່ຄວາມຝັນຂອງການເປັນສະຖາປັດຕໍ່ໄດ້. ໂອເຄ ອ້າຍເທເລີ. ຖ້າສົມມຸດນ້ອງໄດ້ເປັນ Mister Universe ລາວ 2026 ແລ້ວນ້ອງໄດ້ໄປປະກວດຕໍ່ຢູ່ເວທີສາກົນ, ນ້ອງຊິນຳສະເໜີວັດທະນະທຳຮີດຄອງປະເພນີທີ່ມັນໂດດເດັ່ນທີ່ສຸດຂອງປະເທດລາວໄປສູ່ສາກົນແນວໃດແດ່? ເລື່ອງທີໜຶ່ງຄືຄວາມໂອບອ້ອມອາລີຂອງຄົນລາວທີ່ທຸກຄົນໄດ້ຮັບຮູ້. ເລື່ອງທີສອງຈະນຳສະເໜີເລື່ອງຜ້າໄໝລາວທີ່ເປັນເອກະລັກຂອງຄົນລາວ ຂອງຫຼາຍໆພູມິພາກ. ໂດຍ. ໂອເຄ ມິນນີ. ຈຸດເດັ່ນຂອງນ້ອງທີ່ຄິດວ່າຈະເປັນວິນເນີແມ່ນຫຍັງ? ຈຸດເດັ່ນຂອງນ້ອງຄິດວ່າສັກກະຍະພາບຂອງນ້ອງ, ຮູບຮ່າງໜ້າຕາ ແລະ ສັກກະຍະພາບຮອບດ້ານ. ໂດຍ. ຄີເວີດຂອງນ້ອງແມ່ນ ຄວາມກ້າຫານທີ່ຈະແຕກຕ່າງ courage to be different. 30 ວິນາທີ ຈັບເວລາ. ໃນໂລກຂອງເຮົາໝູນໄປທຸກວັນ, ການກ້າທີ່ຈະແຕກຕ່າງ ມັນຂຶ້ນຢູ່ກັບໂຕເຮົາວ່າຈະກ້າທີ່ຈະອອກຈາກນອກກອບໄດ້ບໍ່. ເຮົາແຕກຕ່າງຈາກຄົນອື່ນ ບໍ່ແມ່ນແຕກຕ່າງແຕ່ພຽງການເວົ້າ, ການຈາ, ກິລິຍາ, ແຕ່ທຸກຄົນມີຄວາມທີ່ແຕກຕ່າງກັນ ເພາະເຮົາແມ່ນມະນຸດຢູ່ຮ່ວມໂລກກັນ. ຂໍຂອບໃຈ. ຈົບແລ້ວເນາະ. ໂອເຄ ຂອບໃຈ MRUL 08 ຕໍ່ກັນກັບ MRUL 09 ນ້ອງກາຕົ້ງ ແນະນຳຕົວເອງເລີຍ. ໂອເຄ ສະບາຍດີ. ຂ້ອຍຊື່ ພັນປະສິດ ພີລະວັນ ຊື່ຫຼິ້ນ ຊື່ກາຕົ້ງ ອາຍຸ 31 ປີເນາະ. ປັດຈຸບັນເປັນນາຍແບບ ແລ້ວກໍນັກສະແດງ ແລ້ວກໍຣີວິວງານທົ່ວໄປເຈົ້າ. ກິດຈະວັດປະຈຳວັນ ຫຼືວ່າກິດຈະກຳ ຂ້າພະເຈົ້ານີ້ມັກອອກກຳລັງກາຍ ແລ້ວກໍຫຼິ້ນຟິດເນັດເນາະ ຫຼັງຈາກເລີກວຽກ. ແລ້ວກໍຄວາມສາມາດພິເສດກໍຄືກາຕົ້ງຫຼິ້ນກີຕາໄດ້ ຮ້ອງເພງໄດ້ເນາະ. ໂດຍ ແລ້ວກະສິ່ງທີ່ກາຕົ້ງຕັ້ງໃຈ ແລ້ວກະມາປະກວດເວທີນີ້ ກໍຄືການມາຢືນຢູ່ຈຸດທີ່ຄົນໜຶ່ງເນາະ ກ້າອອກຈາກກອບເນາະ ມາເຮັດເພື່ອຄວາມຝັນຂອງຕົວເອງ ຄືຢາກເປັນນາຍແບບ ຢາກເປັນນັກສະແດງເນາະ ກໍຄືຢາກເປັນສິລະປິນຂອງປະເທດລາວເນາະ. ກໍຄືວ່າຂໍໃຊ້ເວທີນີ້ເພື່ອແຈ້ງເກີດກາຕົ້ງເນາະເຈົ້າ. ໝົດແລ້ວເນາະ. ໂດຍ. 2 ນາທີ ຈັບເວລາເລີ່ມ ເອື້ອຍໝີພູເລີຍ. ສະເໜ່ທີ່ເຮັດໃຫ້ຄະນະກຳມະການເລືອກນ້ອງ ຂໍສະເໜ່ແດ່. ໂອເຄເນາະ ສຳລັບສະເໜ່ກໍຄື ກະໂຕ້ງເປັນຄົນທີ່ມີຮອຍຍິ້ມທີ່ວ່າຕອບຮັບກັບທຸກຄົນເນາະ ແລະກະເປັນສິ່ງທີ່ເຮັດໃຫ້ທຸກຄົນປະທັບໃຈກໍຄືຮອຍຍິ້ມ ສຳລັບກະໂຕ້ງເປັນສະເໜ່ທີ່ດີທີ່ສຸດ. ໂດຍ. ຕາໜຶ່ງເນາະ ຄະນະກຳມະການ. ເຮັດວຽກຢູ່ໃນວົງການຢູ່ແລ້ວ ຄືຫາກະມາປີນີ້? ໂດຍ ທີ່ຈິງກະເປັນຄົນທີ່ມັກເນາະ ມັກໃນວົງການບັນເທີງ ແຕ່ວ່າຍັງບໍ່ມີໂອກາດ ແຕ່ວ່າຈັງຫວະນີ້ຖືວ່າດີທີ່ສຸດສຳລັບໂອກາດທີ່ຈະມາສາຍແສງ ແລ້ວກະເຮັດໃຫ້ຕົວເອງມີພາວເວີໃນການເປັນສິນລະປິນອີກບາດໜຶ່ງເນາະ ເຈົ້າ. ໂດຍ ພ້ອມ. ໂອເຄ ເທເລີ. ກະໂຕ້ງຄິດວ່າຕົວເອງເໝາະທີ່ຈະເປັນມິສເຕີຢູນິເວີສປີນີ້ບໍ່? ຍ້ອນຫຍັງ? ໂອເຄ ສຳລັບກະໂຕ້ງ ຄິດວ່າກະໂຕ້ງກຽມຄວາມພ້ອມທັງຮູບຮ່າງພາຍນອກ ແລະ ພາຍໃນ ແລ້ວກະສຶກສາຂໍ້ມູນກ່ຽວກັບການປະກວດ ແລ້ວກະວັດທະນະທຳລາວວ່າມີຫຍັງແດ່ ແລ້ວກະຢາກມາເຜີຍແຜ່ໃຫ້ກັບທຸກຄົນ ແລ້ວກະຜູ້ທີ່ຍັງບໍ່ມີໂອກາດໄດ້ມາຢືນຢູ່ຈຸດນີ້ ແລ້ວກະຢາກເປັນໜຶ່ງໃນຕາງໜ້າຂອງປະເທດລາວ ເພື່ອເຜີຍແຜ່ວັດທະນະທຳຂອງປະເທດລາວສູ່ລະດັບສາກົນ ເຈົ້າ. ປ້າເປົ້າ. ຖ້າໄດ້ເປັນມິສເຕີຢູນິເວີສລາວປີນີ້ແລ້ວ ຫຼັງຈາກນັ້ນຊິເຮັດຫຍັງເພື່ອຕອບແທນສັງຄົມ? ໂອເຄ ຂອບໃຈເນາະ. ຫຼັງຈາກເປັນມິສເຕີຢູນິເວີສແລ້ວເນາະ ກະໂຕ້ງຈະອອກມາເຜີຍແຜ່ເພື່ອໃຫ້ທຸກຄົນຮູ້ວ່າກະໂຕ້ງບໍ່ແມ່ນພຽງດີແຕ່ໜ້າຕາ ແລະກະຮູບຮ່າງພາຍນອກເນາະ ແລະກະເລື່ອງມາຍເຊັດ ເລື່ອງວິໄສທັດເນາະ ກະຢາກໃຫ້ທຸກຄົນຮັບຮູ້ວ່າກະໂຕ້ງເປັນຄົນທີ່ແບບມີໂລກະທັດທີ່ເປີດກວ້າງ ແລະກະເຂົ້າກັບທຸກຄົນໄດ້ງ່າຍ ແລະກະເປັນອີ່ຫຍັງທີ່ແສງສະຫວ່າງໃຫ້ກັບທຸກຄົນເນາະ ສຳລັບຄວາມຄິດຂອງກະໂຕ້ງປະມານນີ້. ໝົດເວລາພໍດີ. ວ້າວ ຄວາມເປັນຜູ້ນຳ leadership ມີເວລາ 30 ວິນາທີ ຈັບເວລາ. ສຳລັບຄວາມເປັນຜູ້ນຳກໍຄືມີຄວາມກ້າຕັດສິນໃຈ ເດັດດ່ຽວ ແຕ່ຖ້າເດັດດ່ຽວຫຼາຍເກີນໄປ ອາດຈະແບກພາລະໄວ້ໂຕຜູ້ດຽວ ແລ້ວກໍເຮັດໃຫ້ຄິດຫຼາຍ ໃຊ້ຊີວິດບໍ່ມີຄວາມສຸກ ໂດຍປະມານນີ້ ຄີເວີດ ຂອບໃຈ. ໝົດເວລາ ຂອບໃຈ MRUL09 ຂໍໃຫ້ນ້ອງໂຊກດີ. ຕໍ່ກັນກັບ MRUL10 ແນະນຳຕົວເອງເລີຍ. ສະບາຍດີຄະນະກຳມະການທຸກໆທ່ານ. ນ້ອງເອງມີຊື່ວ່າ ທ້າວແສງອາທິດ ອະລິຍະສານ, ຊື່ຫຼິ້ນຊື່ Y2K ຫຼືວ່າເອີ້ນເຄກໍໄດ້. 177 ຊັງຕີແມັດ. ປັດຈຸບັນໄດ້ເປັນພະນັກງານປ່ອງບໍລິການຢູ່ຂົນສົ່ງ. ຈຸດປະສົງທີ່ນ້ອງມາປະກວດຄັ້ງນີ້ກະນ້ອງຢາກເປີດໂອກາດໃຫ້ຕົວເອງເພື່ອພັດທະນາ ແລະ ຢາກລອງສິ່ງໃໝ່ໆໃນອົງກອນເລີຍ. ໝົດແລ້ວເນາະ. ໂດຍ ນ້ອງມີເວລາ 2 ນາທີກັບຄະນະກຳມະການ. ເລີ່ມ ສຸກິ. ເຈົ້າເຫັນຫຍັງໃນເວທີປະກວດມິສເຕີຢູນິເວີສລາວ ຈຶ່ງຢາກລົງມາປະກວດ? ຄືນ້ອງເຫັນເຮັດໃຫ້ທຸກຄົນມີຄຸນຄ່າ ແລະ ໂອເຄ ໃຈເຢັນໆ ຍັງມີເວລາ. ໂດຍ. ຄະນະກຳມະການທ່ານອື່ນເດ້ ຂໍຄຳຖາມອື່ນຊ່ອຍນ້ອງ. ອ້າຍຍົມເນາະ. ຢາກຮູ້ວ່າທີ່ໄປທີ່ມາຂອງຊື່ Y2K ນະ ຜູ້ໃດຕັ້ງໃຫ້? ໂຕນີ້ແມ່ນພໍ່ຕັ້ງໃຫ້ຕອນຊ່ວງທີ່ເກີດໄຂ້ລະບາດຕອນຊ່ວງປີ 2000 ລາວກໍເລີຍຕັ້ງໃຫ້ເປັນ Y2K. ໂດຍ ແມ່ນ 2000 ນ້ອງ. 2000 ໂດຍ ເກີດປີ 2000. ກິສັນ. ເຈົ້າຄິດວ່າຄວາມແຕກຕ່າງຫຍັງຂອງເຈົ້າທີ່ຈະຜ່ານເຂົ້າຮອບໃນມື້ນີ້? ນ້ອງກໍຈະພັດທະນາຕົວເອງໃຫ້ດີຂຶ້ນ ຮຽນຮູ້ສິ່ງໃໝ່ໆ ໂດຍ ສິ່ງໃດທີ່ບໍ່ເຄີຍເຮັດກະນ້ອງກະຈະພະຍາຍາມ ໂດຍ. ຄະນະກຳມະການທ່ານອື່ນ. ບອບບີ້. Y2K ເວົ້າພາສາອັງກິດເປັນບໍ່? ໂອເຄ 1 ຮອດ 10 ໃຫ້ຕົວເອງໄດ້ເທົ່າໃດ? 0. ເຈົ້າໃຫ້ຄະແນນຕົວເອງ 1 ຮອດ 10 ພາສາອັງກິດເວົ້າໄດ້ບໍ່? ບໍ່ໄດ້ ບໍ່ໄດ້ເລີຍ. ນັບ 1 ຮອດ 10 ອະ. No. Scale from 1 to 10. Oh no. ໂອເຄ ໝົດເວລາ. ດຽວໃຫ້ອິນໄປຕອບ ຕອບອິນຫຼັງໄມໃຫ້ເດີ. ມາຕໍ່ກັບຄີເວີດກັນຕໍ່ດີກວ່າ. ຕຽມຮັບແຮງກະແທກເດີເນາະ. ໂອເຄ ຄີເວີດທີ່ນ້ອງໄດ້ຮັບແມ່ນ ໂອ້ ຖືກອາຈານນິນນາຊານເລີຍເນາະ ຄວາມເທົ່າທຽມທາງເພດ gender equality. ພ້ອມບໍ່? ໂດຍ. 30 ວິນາທີ ຈັບເວລາ. ໂດຍຄວາມເທົ່າທຽມທາງເພດກໍຄື ທຸກຄົນມີສິດເທົ່າທຽມກັນ ໂດຍບໍ່ວ່າຈະເຮັດຫຍັງກໍຕາມ ທຸກຄົນມີສິດຄິດ ແລະ ມີສິ່ງທີ່ຕົວເອງຝັນ ຢາກເຮັດລົງມືທຳ ໂດຍ ໂດຍ ຂອບໃຈ. ໂອເຄ ຂໍໃຫ້ນ້ອງໂຊກດີ. ຂໍຂອບໃຈ MRUL 10 ຕໍ່ກັນກັບ MRUL 11. ແນະນຳຕົວເອງເລີຍ. ໂດຍ ກ່ອນອື່ນລະແມ່ນຂໍສະບາຍດີທາງຄະນະກຳມະການທຸກທ່ານເລີຍເນາະ. ໂດຍ ເຊິ່ງນ້ອງເອງມີຊື່ວ່າທ້າວ ເຢລໍ ຈອງຊົວ ອາຍຸ 21 ປີ ເຊິ່ງນ້ອງເປັນຄົນຊົນເຜົ່າມົ້ງ ແລະກະເປັນຄົນມາຈາກແຂວງຊຽງຂວາງ. ໂດຍ ແລະ ນ້ອງມີຄວາມສາມາດທາງດ້ານການຮ້ອງເພງ ແລະກະການຫຼິ້ນກີຕາ ແລະ ນ້ອງສາມາດຮ້ອງເພງໄດ້ທັງຫ້າພາສາເລີຍ. ໂດຍ ເຊັ່ນ ພາສາມົ້ງ ຫຼືວ່າພາສາລາວ, ພາສາໄທ ແລະກະພາສາອັງກິດ ແລະກະພາສາຈີນ. ໂດຍ ແລະ ຈຸດອ່ອນຂອງນ້ອງກໍຄື ນ້ອງເປັນຄົນທີ່ແບບໃຈມັນດີອີ່ຫຼີ ແລະກໍບໍ່ຮູ້ປະຕິເສດໃຜ. ໂດຍ ແລະ ນ້ອງເຄີຍມີປະສົບການທາງດ້ານການເຂົ້າປະກວດນັກຮ້ອງສຽງດີຢູ່ທີ່ສວນບັນດາພ້າວ ແລະ ນ້ອງກໍໄດ້ຮັບຕຳແໜ່ງນັກຮ້ອງສຽງດີຢູ່ທີ່ສວນບັນດາພ້າວ. ໂດຍ ແລະ ນ້ອງຢາກຝາກໃຫ້ຄະນະກຳມະການວ່າ ໃນມື້ນີ້ແບບນ້ອງຕັ້ງໃຈສຸດໆເລີຍທີ່ມາໃນເວທີນີ້ ແລ້ວກະນ້ອງຝາກຄະນະກຳມະການຝາກເອັນດູນ້ອງແດ່ເດີ. ອ້ອນຄະນະກຳມະການ. Mister Universe ລາວໃນ 3 ປີທີ່ນ້ອງມັກທີ່ສຸດແມ່ນຜູ້ໃດ? ໂອ້ຍ ແນ່ນອນຕ້ອງແມ່ນອ້າຍອາຊີເຮີ. ຄຳຖາມຕໍ່ໄປ ອາຊີເລີຍ. Koj tuaj lub ves thi no koj puas xav tias koj muaj khuam xa maj pes txog, aib ntseeg tias koj muaj khuam xa maj pes txog. Aib hais lus Hmoob li no na yom, xav kom koj maj cai nais tuaj ees. ໃຫ້ແປບໍ່? ຕາໜຶ່ງແປບໍ່? ຕາໜຶ່ງແປບໍ່ທັນ. ໂອເຄ. ນ້ອງຄິດວ່ານ້ອງໄປຮອດບໍ່ Mister Universe ລາວປີນີ້? ໂດຍ ເຊິ່ງນ້ອງມາໃນມື້ນີ້ກໍແມ່ນນ້ອງມີເປົ້າໝາຍອັນຊັດເຈນເລີຍແຫຼະ ທີ່ຈະເປັນ Mister Universe ລາວຄົນຕໍ່ໄປ ແລະ ມື້ນີ້ນ້ອງກໍພ້ອມແລ້ວແຫຼະ ແລະ ນ້ອງຝາກຄະນະກຳມະການ ຝາກໃຫ້ນ້ອງໄປເຖິງເປົ້າໝາຍໄດ້ເດີ. ໂດຍ. ໂອເຄ ມິນນີ. 你今年毕业了吗？你毕业了吗？ 我还没毕业了。 上几课了？ ຮຽນຮອດຊັ້ນໃດແລ້ວ? ປີທີ 4 ສາຂາການທະນາຄານ ປີທີ 4 ໂດຍ. 哦，可以介绍自己中文话吗？介绍自己， ແນະນຳຕົວເອງເປັນພາສາຈີນ. 可以，可以。你好，我叫承诺，我的名字中文叫承诺。我很高兴在这里见面你们，谢谢。 ຄະນະກຳມະການທ່ານຕໍ່ໄປ ອ້າຍຈິ. ອ້າຍເຫັນນ້ອງມາດ້ວຍຄວາມໝັ້ນໃຈເນາະ ແລ້ວນ້ອງມາແບບນີ້ນະ ນ້ອງໄດ້ຕຽມຕົວອີ່ຫຍັງມາເພື່ອຊະນະ Mister Universe ປີນີ້? ໂດຍ ເຊິ່ງນ້ອງກໍໄດ້ຕຽມຕົວມາຢ່າງດີເລີຍ ໂດຍເຊັ່ນການທີ່ວ່ານ້ອງເບິ່ງລຸ້ນອ້າຍໆທີ່ຜ່ານມາ ແລ້ວກະເຂົາເຈົ້າ ໃນການທີ່ເຂົາເຈົ້າມີຄວາມໝັ້ນໃຈ ແລ້ວກະໃນການທີ່ເຂົາເຈົ້າຍ່າງ ແລ້ວກະການຕອບຄີເວີດຂອງເຂົາເຈົ້າ ໂດຍ. ໝົດເວລາພໍດີ ດຸເດືອດຢູ່. ຕໍ່ກັນກັບຄີເວີດກັນເລີຍ. ຄີເວີດທີ່ນ້ອງໄດ້ຮັບ ບົດບາດຂອງການເປັນພໍ່ ຫຼືວ່າ fatherhood. ໂອເຄ ມີເວລາ 30 ວິນາທີ ພ້ອມເນາະ ຈັບເວລາ. ໂດຍເຊິ່ງຄຳວ່າພໍ່ ເຊິ່ງເປັນສິ່ງທີ່ຍິ່ງໃຫຍ່ທີ່ສຸດໃນໂລກນີ້. ສະນັ້ນ ຄືກັບທີ່ພໍ່ນ້ອງເປັນທັງພໍ່ ແລະກໍເປັນທັງເພື່ອນ ແລະກໍເປັນທັງໝູ່ ແລະກໍເປັນທັງຄູສອນໃຫ້ກັບນ້ອງ ແລະ ນ້ອງຄິດວ່າສິ່ງນີ້ແຫຼະເປັນສິ່ງທີ່ງົດງາມທີ່ສຸດເລີຍ ແລະ ນ້ອງຄິດວ່າຄວາມຮັກດີໆແບບນີ້ມັນເຮົາຫາຢູ່ໃສມັນບໍ່ໄດ້ແນ່ນອນ. ສະນັ້ນຢາກໃຫ້ທຸກຄົນໃຊ້ເວລາກັບພໍ່ໄດ້ເດີ. ຂອບໃຈ MRUL11 ຂໍໃຫ້ນ້ອງໂຊກດີ. ແນະນຳຕົວເອງເລີຍ. ສະບາຍດີກຳມະການທຸກທ່ານ. ຂ້າພະເຈົ້າ ອຳນາດ ໄຊຍະວົງ ຫົງແກ້ວ ອາຍຸ 29 ປີ, ສ່ວນສູງ 178 ໜັກ 65 ຈົບການສຶກສາປະລິນຍາຕີຈາກປະເທດຫວຽດນາມ, ສາຂາທີ່ຮຽນແມ່ນການເງິນທະນາຄານ, ປັດຈຸບັນແມ່ນຊ່ວຍທຸລະກິດຄອບຄົວ. ສ່ວນປະສົບການທີ່ຜ່ານມາແມ່ນເຄີຍມີຮ້ານອາຫານ ແລະ ເຮັດວຽກກ່ຽວກັບຊຸດຄວາມງາມ. ແນ່ນອນວ່າເຈີຄົນມາຫຼາຍຮູບແບບ ແລະ ມັນຈະເປັນຂໍ້ດີເຮັດໃຫ້ໂຕເຮົາເຂົ້າກັບຄົນໄດ້ງ່າຍ ແລະ ທົນຕໍ່ຄວາມອົດທົນ. ແລະ ຂໍ້ດີຂອງນ້ອງແມ່ນມັກຮຽນຮູ້ສິ່ງໃໝ່ໆ, ບໍ່ວ່າໃຜຈະບອກຫຍັງ, ຖ້າມັນເກີດຄວາມດີແກ່ໂຕເຮົາ ກໍຈະນຳເອົາໄປພັດທະນາໂຕເອງ. ອີກຢ່າງແມ່ນຄວາມສາມາດຂອງນ້ອງແມ່ນລອຍນ້ຳເກັ່ງ ຫຼືວ່າດຳນ້ຳໄດ້. ຖ້າມີການແຂ່ງຂັນໃນນ້ຳ ນ້ອງຄິດວ່າບໍ່ແພ້ໃຜ. ຈາກອ້າຍຍົມເລີຍ. ນ້ອງຄິດວ່າສັກກະຍະພາບຂອງນ້ອງໃນການມາປະກວດຄັ້ງນີ້ແມ່ນຫຍັງ? ສັກກະຍະພາບໃນໂຕນ້ອງ ຄືການຮຽນຮູ້ໄດ້ໄວ ແລະ ກຽມພ້ອມຫຼາຍຢ່າງ, ບໍ່ວ່າຈະເປັນຫຸ່ນ, ໜ້າຕາ, ຜິວພັນ ແລະ ຄວາມຄິດໄປທາງທີ່ດີ ແລະ ອົງກອນສາມາດເອົານ້ອງໄປຕໍ່ຍອດໄດ້ໃນຫຼາຍໆດ້ານ. ມິນນີ. ສິ່ງທີ່ນ້ອງຄິດວ່າຈະຕໍ່ຍອດໄດ້ຄືຫຍັງ? ແມ່ນຫຍັງ? ທີ່ນ້ອງຄິດ ທີ່ນ້ອງບອກມາເມື່ອກີ້ ອົງກອນສາມາດເອົານ້ອງໄປຕໍ່ຍອດໄດ້ ແມ່ນຫຍັງ? ອໍ ບໍ່ວ່າຈະເປັນດ້ານການຖ່າຍແບບ ຫຼາຍໆຢ່າງໃນການໂຊຫຸ່ນ ເພາະວ່າໄດ້ມີການກຽມຫຸ່ນມາເກືອບ 2 ປີແລ້ວ ແລະ ຜິວກໍສາມາດຂາຍຜະລິດຕະພັນໄດ້ຫຼາຍຢ່າງ ເຊິ່ງໃຜເຫັນກໍຢາກໄດ້. ນ້ອງປໍ້. ນ້ອງຮຽນຮູ້ຫຍັງກ່ຽວກັບຄວາມງາມ ກັບສາຍຄວາມງາມທີ່ນ້ອງເຮັດ? ນອກຈາກພາບລັກພາຍນອກແລ້ວ ນ້ອງໄດ້ຮຽນຮູ້ຫຍັງກັບບ່ອນນັ້ນ? ກ່ຽວກັບຄວາມຕ້ອງການຂອງລູກຄ້າ ແລະກະຄຳປຶກສາທີ່ລູກຄ້າກັງວົນ ມັນຈະເຮັດໃຫ້ເຮົາຮູ້ວ່າຄວາມກັງວົນນັ້ນກໍສາມາດແກ້ໄຂໃຫ້ມັນດີຂຶ້ນໄດ້. ປາເປົ້າ. ຖ້າໄດ້ເປັນມິສເຕີຢູນິເວີສແລ້ວ ສິ່ງໃດທີ່ເຈົ້າຢາກເຮັດຫຼາຍທີ່ສຸດ ຕໍ່ຈາກການເປັນມິສເຕີຢູນິເວີສລາວ? ສິ່ງທີ່ຢາກເຮັດກໍຄື ມີຄວາມຢັ້ງຢືນຕໍ່ຕົວເອງ, ມີອາຊີບທີ່ໝັ້ນຄົງ, ສາມາດລ້ຽງດູໄດ້ໄປເລື້ອຍໆ ໂດຍທີ່ບໍ່ຂາດເຂີນຫຍັງ. ໂດຍ. ໝົດເວລາພໍດີ. ຄີເວີດຂອງນ້ອງແມ່ນເໝາະກັບນ້ອງເລີຍ, ທັກສະການສື່ສານ ຫຼືວ່າ communication skills. ທັກສະການສື່ສານ. ຖ້າພ້ອມແລ້ວ ຈັບເວລາ. ໂດຍ ຄືເຮົາສາມາດແລກປ່ຽນຄວາມຄິດ, ຄວາມຮູ້ສຶກ ແລະ ຄວາມຄິດເຫັນຈາກຄູ່ທີ່ເຮົາສົນທະນາຢູ່ ເພື່ອໃຫ້ເກີດຄວາມຖືກຕ້ອງ ແລະ ມີຄວາມຄິດເຫັນທີ່ຕົງກັນ, ບໍ່ວ່າຈະເປັນການເວົ້າ, ການຟັງ, ການຂຽນ, ອ່ານ ແລະ ໃຊ້ອາລົມທາງສີໜ້າ, ແວວຕາ, ນ້ຳສຽງ ໃຫ້ຖືກຕ້ອງ. ເບິດເນາະ. ໂອເຄ ຂອບໃຈ MRUL12. ສະບາຍດີຄະນະກຳມະການທຸກທ່ານ, ນ້ອງຊື່ວາຍຸເດີ, ອາຍຸ 20 ປີ, ຊື່ຫຼິ້ນຊື່ອອບ. ຕອນນີ້ກຳລັງຮຽນຢູ່ໂຮງຮຽນວິທະຍາໄລເຕັກນິກປາກປ່າສັກ ສາຂາການຕະຫຼາດ ປີ 2. ນ້ອງເປັນຄົນທີ່ວ່າມັກເຮັດກິດຈະກຳຂອງໂຮງຮຽນ, ເວລາມີກິດຈະກຳຫຍັງຕ່າງໆ ນ້ອງມັກຮ່ວມງານ ເຊັ່ນ ການຮ້ອງເພງ, ການຟ້ອນ ແລະ ການຫຼິ້ນກິລາຂອງໂຮງຮຽນຕ່າງໆ. ໂດຍສິ່ງທີ່ເຮັດໃຫ້ນ້ອງຢາກເຂົ້າມາປະກວດໃນຄັ້ງນີ້ ຄືນ້ອງມີຄວາມໃຝ່ຝັນວ່າຢາກເຮັດວຽກຢູ່ໃນວົງການບັນເທີງ. ໂດຍນ້ອງມັກໃນວົງການບັນເທີງແຮງ. ຈາກອ້າຍເທເລີ ຄະນະກຳມະການທ່ານທຳອິດ. ນ້ອງຢາກເປັນຫຍັງຢູ່ໃນວົງການບັນເທີງ? ຄວາມມັກຂອງນ້ອງຄືຢາກເຮັດວຽກກ່ຽວກັບການຮ້ອງເພງ, ນ້ອງຢາກເປັນສິນລະປິນເນາະ, ຢາກມີເພງເປັນຂອງຕົວເອງ. ມີແຕ່ອັນດຽວນີ້ຫວາ? ໂດຍ. ຕໍ່ກັບໄອ້ເອກເລີຍ. ໂດຍ. ນ້ອງມັກຮ້ອງເພງແມ່ນບໍ່? ອ້າຍຂໍຈັກໜ້ອຍໜຶ່ງ ໂຊກຳມະການເບິ່ງວ່ານ້ອງຊິໄປຕໍ່. ບາງທີນ້ອງບໍ່ໄດ້ເປັນມິສເຕີ ນ້ອງອາດຈະໄດ້ໄປແນວທາງ ມີທັງໂມເດລິງ ມີທັງເປັນອ້າຍເອື້ອຍນີ້ ອາດຈະໄປທາງນັ້ນ. ໂຊສັກກະຍະພາບຈັກທ່ອນໜຶ່ງ. ໂອເຄ. ຂ້ອຍຢູ່ບ່ອນນີ້ ທີ່ເຈົ້າບໍ່ຫັນມາ ບ່ອນທີ່ທຸກສາຍຕາເບິ່ງຜ່ານ ແລະ ບໍ່ເຄີຍເຫັນຄົນໜຶ່ງຄືເຈົ້າ ບໍ່ເຄີຍໃຫ້ຄວາມຊັດເຈນ ສົມແລ້ວທີ່ຈະໃຫ້ເປັນ ຂໍພຽງໃຫ້ເຈົ້າແນມເຫັນຂ້ອຍໃນສາຍຕາ. ມ່ວນເລີຍ. ຍັງບໍ່ໝົດ ຕ້ອງຕໍ່ດ້ວຍໄອຈີ ຄຳຖາມຈາກໄອຈີເລີຟຢູ. ຮ້ອງເພງມ່ວນປານນີ້ ຄືບໍ່ໄປປະກວດຮ້ອງເພງ ຄືມາມິສເຕີຢູນິເວີສ? ເວທີນີ້ເປັນເວທີແລກຂອງນ້ອງເລີຍ ນ້ອງເຫັນເວທີນີ້ ນ້ອງເຂົ້າມາປະກວດເລີຍ. ທີ່ຜ່ານມາບໍ່ເຫັນເວທີອື່ນເນາະ. ອາເລັກ GB2. ມາຖາມຕໍ່ຈາກອ້າຍເພິ່ນເລີຍ. ຕົວເອງຖະໜັດເລື່ອງການຮ້ອງເພງ ເປັນຫຍັງຈຶ່ງຢາກມາປະກວດມິສເຕີຢູນິເວີສນີ້? ເວທີນີ້ກໍເປັນເວທີໜຶ່ງໃນຄວາມຝັນຂອງນ້ອງຄືກັນ. ນ້ອງກໍມັກໃນການເດີນແບບແຟຊັນ ນ້ອງມັກສິ່ງນີ້ ຄືແບບຕອນຊ່ວງທີ່ນ້ອງຢູ່ ມ.ຕົ້ນເນາະ ກໍມີການເດີນແບບແຟນຊີ ຊຸດແຟນຊີທີ່ອັນໃຊ້ອັນຣີໄຊເຄິນ ແບບເຊັ່ນອັນນັ້ນຕ່າງໆ ນ້ອງກໍເຂົ້າຮ່ວມ. ໝົດເວລາພໍດີ. ພໍດີເລີຍ. ພໍດີເລີຍ. ໂອເຄເນາະ ມາຕໍ່ກັບຄີເວີດຂອງເຮົາ. ຄີເວີດທີ່ນ້ອງໄດ້ຮັບແມ່ນ ໂອ້ ພ້ອມຂະໜາດເລີຍເນາະນ້ອງ. ຄວາມເປັນສຸພາບບຸລຸດ ຫຼືວ່າເຈນເທິລແມນ. ຖ້າພ້ອມແລ້ວ ຈັບເວລາ. ໂດຍສຳລັບຄຳຖາມຄີເວີດຫວ່າງກີ້ນີ້ເນາະ ຄືຄວາມເປັນສຸພາບບຸລຸດ ຄືການເປັນຜູ້ຊາຍ ຫຼືວ່າເພດອື່ນ ເພດຕ່າງໆ ເຊັ່ນວ່າ LGBTQ ກໍມີຄວາມເປັນບຸກຄົນທີ່ມີບຸກຄະລິກບໍ່ແຕກຕ່າງຈາກກັນໄປຕ່າງເລີຍ. ຄວາມເປັນສຸພາບບຸລຸດ ມັນບໍ່ຈຳເປັນຕ້ອງຈຳກັດແຕ່ວ່າເພດຜູ້ຊາຍ ເພດຍິງ ເພາະວ່າທຸກຄົນເຮົາມີຄວາມເທົ່າທຽມກັນແລ້ວໃນປັດຈຸບັນນີ້. ໂດຍ ຂອບໃຈ. ໝົດເວລາ. ຂໍໃຫ້ນ້ອງໂຊກດີ. ພ້ອມເນາະ. ສະບາຍດີ. ແນະນຳຕົວເລີຍ. ສະບາຍດີ ນ້ອງມີຊື່ວ່າທ້າວກຽດຕິສັກ ວົງສະໝໍລະພູມ MRUL 14 ຊື່ຫຼິ້ນຊື່ນິກ. ປັດຈຸບັນອາຍຸ 22 ປີ ມາຈາກນະຄອນຫຼວງວຽງຈັນ. ປັດຈຸບັນອາໄສຢູ່ບ້ານທາດຫຼວງໃຕ້. ງານອະດິເລກນ້ອງກໍຄືການຫຼິ້ນກິລາ ບໍ່ວ່າຈະເປັນເຕະບານ, ຫຼິ້ນບາສ ຫຼື ກິລາອື່ນໆ. ເຫດຜົນທີ່ນ້ອງມາປະກວດເວທີນີ້ ນ້ອງຢາກກ້າວຂ້າມຂີດຈຳກັດຂອງຕົວເອງ ແລະ ທ້າທາຍໃຫ້ຕົວເອງກັບສິ່ງໃໝ່ໆ. ໂອເຄ ນ້ອງມີເວລາ 2 ນາທີກັບຄະນະກຳມະການ. ອາດຈະຈັບເວລາ 2 ນາທີ. ເລີ່ມຕົ້ນກັບອ້າຍແດງເລີຍ. ຈຸດເດັ່ນຂອງນ້ອງບໍ? ໂດຍ. ຄືການປັບໂຕໄດ້ໄວ ແລະ ໂດຍ. ຄະນະກຳມະການທ່ານອື່ນ ມີຜູ້ ນ້ອງໄດ້ກຽມໂຕຫຍັງແດ່ ກ່ອນທີ່ຈະມາປະກວດເວທີປີນີ້? ນ້ອງເອງກໍໄດ້ມີການສຶກສາ ແລະ ເບິ່ງວິທີທີ່ເພິ່ນປະກວດມາກ່ອນໜ້ານີ້ແລ້ວ ແຕ່ວ່ານ້ອງອາດຕື່ນເຕັ້ນ. ຄະນະກຳມະການທ່ານອື່ນມີອີກບໍ່? ຕໍ່ໄດ້ເລີຍ. ສິ່ງໃດທີ່ເຮັດໃຫ້ນ້ອງມີແຮງບັນດານໃຈໃນການໃຊ້ຊີວິດຂອງນ້ອງ? ການ ໃຈເຢັນໆ ຄ່ອຍໆຄິດ. ແຮງບັນດານໃຈທີ່ນ້ອງໃຊ້ຊີວິດ. ອອກກຳລັງກາຍ. ແຮງບັນດານໃຈທີ່ເຮັດໃຫ້ນ້ອງມີຄວາມສຸກກໍຄືການອອກກຳລັງກາຍ ແລະ ຄະນະກຳມະການທ່ານອື່ນຍັງມີເວລາຢູ່. ອ້າຍຈິ. ຕັ້ງໃຈມາປະກວດນີ້ ຄາດວ່າຕົວເອງໄດ້ທີ່ເທົ່າໃດ? ສຳລັບນ້ອງເອງກໍ ໝົດເວລາ. ໂອເຄ ມາຕໍ່ກັນກັບຄີເວີດ ມາຕໍ່ກັບຄີເວີດຂອງເຮົາເນາະ ຢ່າຟ້າວໄປເນາະ. ຄີເວີດທີ່ນ້ອງໄດ້ຮັບແມ່ນ ການສຶກສານອກລະບົບ ຫຼືວ່າ non formal education. ຖ້າພ້ອມແລ້ວ ຈັບເວລາ. ສຳລັບຕົວນ້ອງເອງແລ້ວ ການສຶກສານອກລະບົບກໍຄືການ ໂອເຄ ຂອບໃຈນ້ອງນິກ MRUL 14 ຕໍ່ກັນກັບ MRUL 15. ສະບາຍດີ, ຂ້າພະເຈົ້າຊື່ ອະນຸລັກ ຄຸນມະນີລັດ ພັນທະວົງ, ອາຍຸ 24 ປີ, ມາຈາກແຂວງຫຼວງພະບາງ. ປັດຈຸບັນເປັນພະນັກງານເອກະຊົນຢູ່ໃນນະຄອນຫຼວງວຽງຈັນ. ຜົນງານທີ່ຜ່ານມາກໍຄື ຂ້າພະເຈົ້າເຄີຍມາອອດິຊັນ Mister Universe ຄັ້ງນີ້ເປັນຄັ້ງທີສອງແລ້ວ, ຄັ້ງທຳອິດແມ່ນປີ 2024 ແລະກະເຂົ້າຮອບພຽງແຕ່ສາມຄົນສຸດທ້າຍເທົ່ານັ້ນ. ແລະກະໃນປີດຽວກັນເນາະ ນ້ອງໄດ້ໄປປະກວດ Mister Friendship ລາວ ຢູ່ທີ່ປາກເຊ, ສາມາດເຂົ້າຮອບຜ່ານແປດຄົນສຸດທ້າຍໄປໄດ້. ແລະກະປີ 2025 ທີ່ຜ່ານມາກໍຄື ຂ້າພະເຈົ້າໄດ້ໄປປະກວດອາພອນເພດເຜົ່າລາວ ປະຈຳປີ 2025 ໄດ້ຮອງອັນດັບສອງ. ສຳລັບຄວາມສາມາດພິເສດອື່ນໆແມ່ນ ອາດຈະຫຼິ້ນກິລາໄດ້, ຮ້ອງເພງໄດ້, ເຕັ້ນໄດ້, ແຕ່ກະບໍ່ສຸດ, ກະສາມາດເຮັດໄດ້ຢູ່, ແຕ່ກະຄ້າຍໆຄືກັບເປັນນັ້ນລະເຈົ້າ. ຂໍຂອບໃຈ. ນ້ອງມີເວລາ 2 ນາທີເນາະ ກັບຄະນະກຳມະການ. ໂດຍ 2 ນາທີ ຈັບເວລາ ເລີ່ມ. ນ້ອງປະກວດຫຼາຍຮອບແລ້ວ, ອີ່ຫຍັງທີ່ຍັງເຮັດໃຫ້ຍັງຮູ້ສຶກຢາກປະກວດຕໍ່ອີກ? ເພາະວ່າການປະກວດເນາະ ມັນຄືຄວາມສຸກຢ່າງໜຶ່ງທີ່ວ່ານ້ອງໄດ້ຮັບມາ, ກໍຄືມັນຈະມີປະສົບການໃໝ່ໆຕະຫຼອດທຸກໆກອງປະກວດ, ມັນຈະມີມິດຕະພາບແດ່ ແລ້ວກະມີຄໍເລັກຊັນໃໝ່ໆ ແລ້ວມັນກະຈະເຮັດໃຫ້ນ້ອງມີຄໍເລັກຊັນໃນການທີ່ວ່າຈະໄປສະໝັກວຽກ ຫຼືວ່າອີ່ຫຍັງໄດ້ງ່າຍຂຶ້ນ. ແລະອີກຢ່າງນ້ອງກໍຄິດວ່າການມາປະກວດທຸກໆຄັ້ງເນາະ ອາດຈະມີໂອກາດທີ່ວ່າໄດ້ຮັບວຽກງານໃໝ່ໆ ຫຼືວ່າໄດ້ເຮັດວຽກໃນວົງການບັນເທີງນັ້ນເອງ. ປ້າເປົ້າ. ຄິດວ່າຈະນຳໃຊ້ປະສົບການທັງໝົດໃນການປະກວດທີ່ຜ່ານມາແນວໃດໃນເວທີ Mister Universe ຖ້າຫາກວ່າຜ່ານເຂົ້າຮອບ? ກະອາດຈະໃຊ້ໃນຫຼາຍໆຢ່າງເນາະ, ບໍ່ວ່າຈະເປັນແບບ performance ບໍ ອີ່ຫຍັງບໍ ຊິອາດຈະມີການປັບປຸງແດ່ໜ້ອຍໜຶ່ງ ເພາະວ່າທຸກໆເວທີມັນຈະມີບໍລິບົດທີ່ວ່າແຕກຕ່າງກັນເຈົ້າ. ອາເລັກ. ອັນທີ່ພັດທະນາຕ່າງຈາກເກົ່າແມ່ນຫຍັງ? ຕອນນີ້ຄິດວ່າມີຫຸ່ນ ແລ້ວກະ performance ທີ່ດີຂຶ້ນ, ເພາະວ່າຈາກແຕ່ກ່ອນແມ່ນຫຸ່ນຄ່ອນຂ້າງທີ່ຈະນ້ອຍຫຼາຍ, ແລ້ວກະມີການທີ່ວ່າໄປອອກກຳລັງກາຍ ແລ້ວກະມີການໄປຝຶກການຍ່າງການນັ້ນຫຼາຍໆຂຶ້ນ, ແຕ່ບຸກຄະລິກກະພາບຄິດວ່າອາດຈະຄ່ອຍໆປັບໄດ້. ຄະນະກຳມະການທ່ານອື່ນມີບໍ່? ໂອເຄ ເຊີນເລີຍເລີຍ. ມາປີນີ້ແມ່ນປີທີສອງແມ່ນບໍ່? ແມ່ນເຈົ້າ. ນ້ອງຄິດວ່າຄະນະກຳມະການ ຫຼືວ່າຜູ້ຊົມຈະເຫັນອີ່ຫຍັງໃໝ່ໆໃນຕົວນ້ອງແດ່ ສຳລັບການມາປະກວດປີນີ້? ອາດຈະມີຄວາມພ້ອມທີ່ຫຼາຍຂຶ້ນ ທັງຫຸ່ນ ແລ້ວກະ performance ແລ້ວກະການເວົ້າທີ່ວ່າຄ່ອນຂ້າງທີ່ຈະມີການຝຶກ ແລ້ວກະພັດທະນາຫຼາຍກວ່າແຕ່ເກົ່າ, ເພາະວ່າຕອນນັ້ນຍັງມີຄວາມຮູ້ສຶກແບບກັງວົນ ແລ້ວກະຕື່ນເຕັ້ນຫຼາຍຂຶ້ນແດ່ຊີ້ນະ, ແຕ່ວ່າຕອນນີ້ຮູ້ສຶກວ່າຕົວເອງມີຄວາມພ້ອມຫຼາຍກວ່າເກົ່າເຈົ້າ. ຄິດວ່າຊິຮອດມົງໃຫຍ່ບໍ່? ຄິດວ່າອາດຈະບໍ່, ແຕ່ວ່າເຂົ້າ 18 ກະພໍໃຈແລ້ວ. ໝົດເວລາພໍດີ. ຄີເວີດທີ່ນ້ອງໄດ້ຮັບແມ່ນ ຄວາມເຫັນອົກເຫັນໃຈຜູ້ອື່ນ ຫຼືວ່າ empathy. ຖ້າພ້ອມແລ້ວ ຈັບເວລາ. ໂດຍ ຄວາມເຫັນອົກເຫັນໃຈຄົນອື່ນແມ່ນພື້ນຖານສິ່ງທີ່ມະນຸດຕ້ອງເຮັດເນາະ, ເພາະວ່າການເຂົ້າອົກເຂົ້າໃຈຄົນອື່ນຄືການຄວາມເມດຕາ, ການໃຫ້ທີ່ເພິ່ງສຳລັບຄົນອື່ນ, ໂດຍສະເພາະດັ່ງຄຳເວົ້າທີ່ວ່າ ນ້ຳເພິ່ງເຮືອ ເສືອເພິ່ງປ່າ. ຖ້າເຮົາເຫັນອົກເຫັນໃຈຄົນອື່ນ, ຄົນອື່ນກໍຈະເຫັນອົກເຫັນໃຈເຮົາຄືກັນ. ຂອບໃຈ. ຂອບໃຈ. MRUL 15. ອາຊີບຂອງນ້ອງເນາະ ແມ່ນເຮັດທຸລະກິດຊ່ວຍຄອບຄົວ ທາງດ້ານກ່ຽວກັບລົດບັນທຸກ ແລະ ໄດ້ເຮັດດິນຈັດສັນຂາຍ ແລະ ຄວາມສາມາດຂອງນ້ອງນະ ສາມາດຂັບລົດໜັກໄດ້ ບໍ່ວ່າຈະເປັນລົດຈົກ, ລົດໄຖ, ລົດບັນທຸກ. ງານອະດິເລກຂອງນ້ອງແມ່ນມັກເຂົ້າຍິມອອກກຳລັງກາຍ, ຮັກສາສຸຂະພາບ. ແຮງບັນດານໃຈຂອງນ້ອງແມ່ນໄດ້ໄປເປັນສະຕາຟເບື້ອງຫຼັງໃນປີ 2024 ຂອງ Miss Grand ລາວ ແລະ Mister Universe ລາວ ທີ່ເອື້ອຍປີໃໝ່ກັບອ້າຍເຄວິນເພິ່ນໄດ້ມົງ ແລະ ເປົ້າໝາຍຂອງນ້ອງແມ່ນຢາກເປັນສ່ວນໜຶ່ງໃນຄອບຄົວຂອງ Mister Universe ລາວປີ 2026 ແລະ ທາງກອງປະກວດເພິ່ນກໍໄດ້ໃຫ້ໂອກາດນ້ອງໄດ້ມາປະກວດມາສະໝັກໃນມື້ນີ້. ນ້ອງກໍໄດ້ຝຶກຝົນເຕັມທີ່ ແລະ ຫຼໍ່ຫຼອມຕົວເອງ ບໍ່ວ່າຈະເປັນການແນວຄິດ, ຖ່າຍຮູບ, ຍ່າງ ແລະ ເວທີນີ້ກໍເປັນເວທີໃຫຍ່ໃນປະເທດລາວ ທີ່ວ່ານ້ອງໄດ້ອອກມາສະແດງອອກມາ ແລະ ນ້ອງກໍຢາກໃຫ້ຄະນະກຳມະການທຸກໆຄົນເນາະ ເອັນດູ ແລະ ຮັກແພງນ້ອງຄົນນີ້. ຖ້າມີຫຍັງສາມາດບອກສອນໄດ້ກໍສາມາດບອກສອນໄດ້. ຂໍຂອບໃຈ. ແຣັບເປີກັນເລີຍເນາະ. ມີການອ້ອນຄະນະກຳມະການກ່ອນເນາະ. ແມ່ນ ນ້ອງມີເວລາ 2 ນາທີກັບຄະນະກຳມະການ. ພ້ອມເນາະ? ໂດຍ. ເລີ່ມ. ເອື້ອຍອິນ. ເມື່ອກີ້ນີ້ຟັງແລ້ວເນາະວ່າເຈົ້າຮຽນຊັບພະຍາກອນນ້ຳສຳຄັນ ແລະ ຊັບພະຍາກອນຜູ້ທີ່ມີຄວາມຮູ້ນີ້ບໍ່ຫຼາຍ. ເປັນຫຍັງຄືບໍ່ເລືອກເຮັດວຽກກ່ຽວກັບຊັບພະຍາກອນນ້ຳ? ຂໍເຫດຜົນ. ຂໍເຫດຜົນຫຼັກໆຂອງນ້ອງເນາະ ເພາະວ່ານ້ອງຮຽນອັນຄະນະຊັບພະຍາກອນນ້ຳ ນ້ອງເປັນຄົນທີ່ແບບວ່າບໍ່ມັກໄກອອກຈາກບ້ານຈາກເຮືອນຫັ້ນນະ. ເພາະທາງອາຈານເພິ່ນກໍແນະນຳມາຢູ່ແລ້ວວ່າ ຖ້າເຈົ້າໄດ້ໄປວຽກມັນຈະໄດ້ໄປໄກບ້ານ. ນ້ອງກໍເລີຍວ່າຂໍຖອຍອອກມາດີກວ່າ. ຄະນະກຳມະການທ່ານອື່ນ. ເອື້ອຍແດງ. ການຂັບລົດຈົກ ລົດໄຖ ມັນບໍ່ມີຄວາມໜ້າສົນໃຈຫຼາຍກວ່າການປະກວດບໍ່ ຈຶ່ງເລືອກມາປະກວດ? ອໍ ການຂັບລົດຈົກລົດໄຖເນາະ ມັນເປັນພື້ນຖານ ເພາະວ່າຄອບຄົວເຮົາໄດ້ເຮັດກ່ຽວກັບລົດບັນທຸກມາເນາະ ເຮົາກໍຕ້ອງໄດ້ຮຽນຮູ້ສະກິວເລັກໆນ້ອຍໆ. ບາງເທື່ອຄົນງານເຮົາບໍ່ອາດຈະມີບັນຫາ ເຮົາກໍສາມາດດູແລ ແລະ ຊັບພອດໄດ້. ແຕ່ວ່າປັດຈຸບັນນີ້ຍັງເຮັດຢູ່ແມ່ນບໍ່? ໂດຍ ຍັງເຮັດຢູ່ ແລະກະບາງຄັ້ງກະໄດ້ລົງມື ບາງຄັ້ງກະບໍ່ໄດ້ລົງມື. ອໍ ບໍ່ໄດ້ຂັບມາເນາະ. ໂອເຄ ອ້າຍຍົມ. ການທີ່ເຮົາເຄີຍຢູ່ເບື້ອງຫຼັງ ແລ້ວເຮົາມາເປັນຜູ້ປະກວດ ມັນແຕກຕ່າງກັນຈັ່ງໃດ? ຄວາມຮູ້ສຶກທີ່ມາຢູ່ເປັນຜູ້ເຂົ້າປະກວດ. ໂດຍ ການທີ່ວ່າຢູ່ເບື້ອງຫຼັງ ມັນກະເປັນຄວາມຮູ້ສຶກອີກແບບໜຶ່ງ ໄດ້ຮູ້ສຶກແບບວ່າໄດ້ຮຽນຮູ້ອັນໃໝ່ໆ ແຕ່ວ່າໄດ້ມາຢູ່ເບື້ອງໜ້າ ມັນກະຮູ້ສຶກຕື່ນເຕັ້ນຫຼາຍ ແບບວ່າເຮົາອອກຈາກແບບເບື້ອງຫຼັງ ແລ້ວມາສູ່ເບື້ອງໜ້າ ເຮັດໃຫ້ເຮົາແບບກ້າວອອກຈາກຄອມໂຊນຂອງເຮົາ. ຄະນະກຳມະການທ່ານອື່ນ ມີໃຜສອບຖາມນ້ອງອີກ? ປ້າເປົ້າ. ຄິດວ່າສິ່ງໃດທີ່ຈະເຮັດໃຫ້ກຳມະການເລືອກນ້ອງຜ່ານເຂົ້າຮອບ? ເຫຼືອ 4 ວິ. ນ້ອງຄິດວ່ານ້ອງໜ້າຈະມີຄວາມສົນໃຈ ແບບນ້ອງເປັນຄົນທີ່ແບບວ່ານ້ຳບໍ່ເຕັມແກ້ວ ຖ້າເປັນນ້ຳເຕັມແກ້ວກະສາມາດແຕ້ມຂີດຂຽນໄດ້ ບອກສອນໄດ້. ໂອເຄ ໝົດເວລາພໍດີ. ໂດຍ ມາຕໍ່ກັນກັບຄີເວີດເນາະ. ຄີເວີດທີ່ນ້ອງໄດ້ຮັບແມ່ນຄວາມຄິດສ້າງສັນ creativity. ມີເວລາ 30 ວິນາທີ. ຈັບເວລາ. ໂດຍ ຄວາມຄິດສ້າງສັນ ກ່ອນອື່ນເບິດເນາະ ເຮົາຕ້ອງມີເປົ້າໝາຍ ແລະກະຈຸດປະສົງທີ່ຈະນຳສະເໜີຄວາມຄິດສ້າງສັນຂອງເຮົາ ບໍ່ວ່າຈະເປັນຮູບແບບໃດກໍຕາມ ບໍ່ວ່າຈະເປັນທາງດ້ານສິລະປະ, ດົນຕີ ຫຼື ການອອກແບບ ຫຼືວ່າຄອນເທັນຄຣີເອທີບຕ່າງໆ ເຮັດໃຫ້ຄວາມຄິດສ້າງສັນຂອງເຮົານະ ອອກມາໄດ້ດີທີ່ສຸດ ແລະກະນຳສະເໜີວ່າຄວາມຄິດຂອງເຮົານີ້ສຸດຍອດ ແລະ ຍອດຢ້ຽມ. ຂໍຂອບໃຈ. ຂອບໃຈ. MRUL 16 ຂໍໃຫ້ນ້ອງໂຊກດີ. ແນະນຳຕົວເອງເລີຍ. ສະບາຍດີຄະນະກຳມະການ. ນ້ອງຊື່ວ່າ ຈິດຕະກອນ ພອນວິໄສ ຊື່ຫຼິ້ນເຈີລີ ມາຈາກແຂວງຫົວພັນ. ປັດຈຸບັນອາຍຸ 21 ປີ, ສູງ 175 ຊັງຕີແມັດ. ປັດຈຸບັນນ້ອງກຳລັງສຶກສາ ເປັນນັກສຶກສາປີ 3 ຢູ່ທີ່ມະຫາວິທະຍາໄລກວາງນິງ ຢູ່ທີ່ ສສ ຫວຽດນາມ. ຄວາມມັກຮັກຂອງນ້ອງແມ່ນມັກຫຼິ້ນກິລາ ແລ້ວກະມັກຮ້ອງເພງ. ໃນຂະນະທີ່ກຳລັງສຶກສາຢູ່ທີ່ມະຫາວິທະຍາໄລຢູ່ປະເທດຫວຽດນາມ, ນ້ອງກໍໄດ້ເຂົ້າຮ່ວມກ່ຽວກັບງານໂຮງຮຽນ, ການຮ້ອງເພງ, ການຟ້ອນ ເພື່ອແລກປ່ຽນວັດທະນະທຳ ແລ້ວກະເຜີຍແຜ່ວັດທະນະທຳລາວໃຫ້ແກ່ຊາວອ້າຍນ້ອງຫວຽດໄດ້ຮັບຮູ້. ຂໍຂອບໃຈ. ແລ້ວກະແຮງບັນດານໃຈທີ່ໃຫ້ນ້ອງມາປະກວດນີ້ ເພາະວ່າໄດ້ເຫັນເວທີການປະກວດຜ່ານເຟສບຸກ ໃນປີ 2024 ແລ້ວກະຄິດວ່າຢູ່ລາວມັນມີແບບລາຍການແບບນີ້ມາແລ້ວ, ມີໂອກາດມາແລ້ວ, ນ້ອງກໍຢາກໄດ້ມາລອງເບິ່ງ, ພິສູດຕົວເອງເບິ່ງ ວ່ານ້ອງກໍມີຄວາມສາມາດທີ່ຈະຢືນຢູ່ຈຸດນີ້ໄດ້. ຂໍຂອບໃຈ. ເລີ່ມຈັບເວລາ. ມິນນີ. ນ້ອງຄິດວ່າຄວາມສາມາດພິເສດແທ້ໆຂອງນ້ອງແມ່ນຫຍັງ ທີ່ຈະມາສະແດງ ຫຼື ໂຊໃຫ້ກັບກຳມະການເບິ່ງມື້ນີ້? ເອົາເປັນຮ້ອງເພງໄດ້ບໍ່? ໄດ້ ໄດ້ ໄດ້. ນີ້ຄືເວລາຂອງນ້ອງເລີຍ. ຮ້ອງເລີຍນ້ອງ. ສົດເລີຍ ບໍ່ມີດົນຕີເລີຍ. ຍາມເຊົ້າຕຣູ່ ແມງພູຈະບິນໄປໃສ ຕາເວັນຍັງຢູ່ຫ່າງໄກ ຍັງບໍ່ເຮືອງໃສໃຫ້ໃຈໝາຍປອງ. ຫຼຽວແລມອງດອກໄມ້ໃບຂຽວ ຫຼຽວໃຈໃຝ່ຝັນເຟີ້ລຳພັນຄ່ອຍໆ ຫອມດອກໄມ້ກິ່ນໂຊຍລົງມາ ຕາເວັນຍັງມົວ ຢ່າມົວອຽງອາຍ ຂວັນໃຈຂ້ອຍຄະນຶງນຳ ສະເໜ່ເຄີຍລຳ ຈະມາຫຼືໄດ້ ຈະມາຫຼືໄດ້ ຈະມາຫຼືໄດ້. ສຽງດີເລີຍ. ແຕ່ວ່າຮ້ອງແລ້ວຕ້ອງຕໍ່ກັບຕອບຄຳຖາມຈາກນ້ອງບີພູຕໍ່. ນ້ອງຮູ້ຈັກທອມບໍ່? ເພາະວ່ານ້ອງຊື່ເຊີຣີ. ໂອເຄ ຂໍຫຼິ້ນເນາະ. ນ້ອງເປັນຄົນຫົວພັນ ຢູ່ບ້ານໃດ? ຢູ່ບ້ານເມືອດ ເມືອງວຽງໄຊ. ແມ່ນໃຜທີ່ເຮັດໃຫ້ນ້ອງມີແຮງບັນດານໃຈຢາກມາປະກວດເວທີມິສເຕີ? ໜ້າຈະເປັນອ້າຍອອດ ສຸລິຍະ ອອດ ສຸລິຍະວົງ ໄຊຍະເກດ. ໂອເຄ ບອບບີ້ຕໍ່ເລີຍ 10 ວິ. ນ້ອງເປັນລູກເຄິ່ງບໍ່? ບໍ່ແມ່ນ ລາວແທ້ໆ. ລາວຮ້ອຍ. ໝົດເວລາພໍດີ. ຄີເວີດທີ່ນ້ອງໄດ້ຮັບແມ່ນ ປັນຍາປະດິດ ຫຼື AI Artificial Intelligence. ຖ້າພ້ອມແລ້ວ ຈັບເວລາ. ໂດຍປັນຍາປະດິດ ຫຼື AI ເປັນສິ່ງທີ່ສຳຄັນຫຼາຍໃນຍຸກປັດຈຸບັນນີ້. ມັນຊ່ວຍໃຫ້ເຮົາປະມວນຜົນ ແລະ ເຮັດວຽກຊ່ວຍມະນຸດໄດ້ຢ່າງຫຼາຍ. ນ້ອງເອງກະເປັນນັກສຶກສາ, ນ້ອງກະໄດ້ໃຊ້ AI ໃນຊ່ວຍໃນການຮ່ຳຮຽນ, ຢ່າງເຊັ່ນກະຍົກຕົວຢ່າງແທ້ໆກະ ChatGPT. ຂອບໃຈ FRUL17 ນ້ອງເຈີຣີຫຼາຍໆ. ສະບາຍດີ, ສັນ ອະນຸຊາ ສີຫາລາດ, 22 ປີ, ສູງ 190 ຊັງຕີແມັດ. ສັນໄດ້ຈົບການສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ, ຄະນະວິສະວະກຳສາດ, ເປັນສາຂາວິສະວະກຳໂຍທາ. ຕອນນີ້ເປັນວິສະວະກອນຢູ່ທີ່ບໍລິສັດທີ່ປຶກສາ. ສັນເຄີຍປະກວດປີ 2023 ໄດ້ເປັນຕົວແທນແຂວງວຽງຈັນ ໄດ້ແຕ່ຮອບ 18. ຈຸດປະສົງຂອງການທີ່ນ້ອງມາປີນີ້ ມັນບໍ່ຄືກັບປີທີ່ແລ້ວ. ໃນປີ 2023 ນ້ອງຢາກໄດ້ແຕ່ປະສົບການ, ເຊິ່ງມັນກໍໄດ້ແຕ່ປະສົບການອີ່ຫຼີ. ແຕ່ປີນີ້ນ້ອງມາກັບພະລັງ ແລະ ເປົ້າໝາຍຂອງນ້ອງຄືການເປັນມິສເຕີຢູນິເວີສ 2026. 2 ນາທີ, ຈັບເວລາ, ເລີ່ມຈາກອ້າຍຍົມເລີຍ. ນອກຈາກຄວາມສູງ ແລະ ໜ້າຕາລະ, ສັນຄິດວ່າສັກກະຍະພາບຕົວເອງແມ່ນຫຍັງທີ່ຈະມາເອົາມົງປີນີ້? ນ້ອງຄິດວ່ານ້ອງສາມາດພັດທະນາ ແລ້ວກໍມີແນວຄິດທີ່ສາມາດເໝາະກັບແກ່ການປະກວດ ຄືການຕອບຄຳຖາມ. ນ້ອງສາມາດພັດທະນາຕົວນີ້ ແລ້ວກໍຮູ້ສຶກວ່າຕົວເອງມີຄວາມປະສົບການທີ່ເຄີຍມາກ່ອນຈາກການທີ່ດີກວ່າຄົນອື່ນເນາະ. ໂດຍ. ນ້ອງປໍ ເມື່ອກີ້ເຫັນຍົກມື. ນ້ອງມາປະກວດຮອບແລ້ວນີ້ນ້ອງເຂົ້າທັອບໃດ? ໄດ້ແຕ່ທັອບ 18. ແລ້ວຄິດວ່າຮອບນີ້ແມ່ນຈະເອົາຫຍັງມາພິສູດໃຫ້ຄະນະກຳມະການທຸກຄົນເຫັນວ່ານ້ອງເໝາະສົມທີ່ຈະເປັນມິສເຕີຢູນິເວີສລາວ 2026? ນ້ອງເຊື່ອວ່າທີ່ຜ່ານມານ້ອງໄດ້ພັດທະນາຂຶ້ນ ທັງຮູບຮ່າງໜ້າຕາ ແລະກະມີປະສົບການຫຼາຍໆຢ່າງ ແລະນ້ອງເຄີຍໄດ້ເປັນແບັກດຣອບຂອງເວທີໃນເຄືອຂອງມິສເຕີຢູນິເວີສ ກໍຄືໄດ້ເປັນຜູ້ຊ່ອຍຕ່າງໆ. ນ້ອງສະສົມປະສົບການເຫຼົ່ານີ້ເພື່ອມາໃນປີນີ້ແຫຼະ. ໂອເຄ ຂອບໃຈ. ໂອເຄ ເທຣນເນີ ໄດ້ເທຣນເນີກ່ອນ. ບອກອ້າຍແດ່ວ່າເປັນຫຍັງນ້ອງຈຶ່ງເໝາະທີ່ຈະເປັນມິສເຕີຢູນິເວີສລາວປີນີ້? ແນ່ນອນຄືຄວາມສູງ ແລະ ໜ້າຕາ, ນ້ອງໝັ້ນໃຈໃນຕົວນີ້. ໂດຍ. ອ້າຍຈິ. ສັນຄິດວ່າຮອບນີ້ສັນພ້ອມແລ້ວບໍ່ ຫຼືວ່າສັນມາເພື່ອຊິພັດທະນາ? ພ້ອມແລ້ວ. ບອກມາເລີຍ ພ້ອມຫຍັງ? ພ້ອມທີ່ຈະເປັນມິສເຕີຢູນິເວີສ 2026. ຫຼາຍກວ່ານີ້ ເວົ້າຫຼາຍກວ່ານີ້. ປ້າເປົ້າ. ນອກຈາກຄວາມສູງ ແລະ ໜ້າຕາ, ມີຫຍັງທີ່ເປັນຈຸດເດັ່ນຫຼາຍກວ່ານີ້ບໍ່ ໃນການເປັນມິສເຕີຢູນິເວີສ? ນ້ອງຄິດວ່ານ້ອງມີສະຕໍຣີ ແລ້ວກະສາມາດອິນສະປາຍໃຫ້ຜູ້ຄົນໄດ້. ນ້ອງເຄີຍມາປະກວດແລ້ວ ເຊິ່ງມັນຈະບໍ່ສຳເລັດ, ແຕ່ວ່າຖ້າເຮົາລອງອີກຄັ້ງ, ນັ້ນແຫຼະຄືການທີ່ນ້ອງຈະອິນສະປາຍໃຫ້ຜູ້ຄົນໃຫ້ຮູ້ວ່າ ເຮົາຕ້ອງມີໂອກາດໃໝ່ໆສະເໝີ. ໝົດເວລາພໍດີ ຕໍ່ກັບຄີເວີດເລີຍ. ອ້າຍກໍຮຽນວິສະວະເນາະ, ອ້າຍວ່າຊິຖາມ ບໍ່ໄດ້ຖາມຊ້ຳເນາະ, ໝົດເວລາກ່ອນ ເສຍດາຍ. ຄີເວີດຂອງສັນແມ່ນສຽງຂອງຕົນເອງ inner voice. ມີເວລາ 30 ວິນາທີ ຈັບເວລາ. ນ້ອງເຊື່ອວ່າທຸກມື້ນີ້ມັນມີສຽງທີ່ລົບກວນຫຼາຍໆ, ບໍ່ວ່າຈະເປັນຈາກໂຊຊຽວມີເດຍ, ຈາກທີ່ຕັດສິນເຮົາເນາະ. ການທີ່ເຮົາກັບມາຟັງສຽງຂອງຕົວເອງ ວ່າເຮົາຕ້ອງການຫຍັງແທ້, ຊັດເຈນຕົວເອງວ່າເປົ້າໝາຍຂອງເຮົາຄືຫຍັງ. ເຊິ່ງນ້ອງໄດ້ໃຊ້ແນວຄິດນີ້ໃນການປະຕິບັດ ແລະ ເພາະນ້ອງເຊື່ອວ່າຖ້າເຮົາປະສົບຄວາມສຳເລັດໃນເປົ້າໝາຍຂອງເຮົາແລ້ວ, ສຽງຂອງເຮົານີ້ຊິດັງກວ່າສຽງເຫຼົ່ານັ້ນທີ່ເປັນແງ່ລົບ ແລ້ວກະໃນສິ່ງທີ່ບໍ່ດີ. ໂດຍ ຂອບໃຈ. ຂອບໃຈນ້ອງສັນຫຼາຍໆ, ຂໍໃຫ້ນ້ອງໂຊກດີ. ຕໍ່ກັນກັບ MRUL 19. ສະບາຍດີຄະນະກຳມະການທຸກໆທ່ານ, ນ້ອງຊື່ທ້າວ ວິລະກອນ ໄຊຍະລາດ, ອາຍຸ 19 ປີ, ສູງ 188, ປັດຈຸບັນສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ, ບ້ານເກີດຢູ່ທີ່ແຂວງບໍ່ແກ້ວ. ຈຸດພິເສດຂອງນ້ອງຄື ໜຸ່ມມັກຄົ້ນຫາສິ່ງໃໝ່ໆ, ຢາກຮູ້ ຢາກລອງ ຢາກເຮັດ ແລ້ວກະ ດຽວຈະໃຫ້ຖາມຕອບທາງຄະນະກຳມະການ 2 ນາທີ. ໂອເຄ ພ້ອມແລ້ວ 2 ນາທີ ຈັບເວລາ ເລີ່ມ. ອາຈານ ໂດຍ ນ້ອງບອກວ່າຮຽນຢູ່ມະຫາວິທະຍາໄລແຫ່ງຊາດເນາະ, ຮຽນຄະນະຫຍັງ? ຄະນະສະຖາປັດ. ອັນນີ້ຂໍມອບຄຳຖາມຕໍ່ໄປໃຫ້ລຸ້ນອ້າຍສະຖາປັດ ແລະ ສຸກິ. ສຸກິ. ນ້ອງຄິດວ່າສາຂາຂອງເຮົາຮຽນສາມາດໄປຕໍ່ຍອດຫຍັງໄດ້ແດ່ໃນອະນາຄົດຂອງນ້ອງ? ນ້ອງຄິດວ່າສາມາດຕໍ່ຍອດໃນທາງດ້ານການ ໃນລາຍໄດ້ທາງຄອບຄົວ ກະການພັດທະນາສັງຄົມ. ໂອເຄ ປາເປົ້າ. ນ້ອງເປັນຄົນບໍ່ແກ້ວເນາະ. ຖ້າສົມມຸດວ່າພວກເອື້ອຍທັງເບິດນີ້ນະ ຢາກໄປທ່ຽວບໍ່ແກ້ວ ນ້ອງຊິໄປແນະນຳພວກເອື້ອຍໄປທ່ຽວບ່ອນໃດເປັນພິເສດ ແລະ ຍ້ອນຫຍັງ? ຢາກແນະນຳໄປທ່ຽວ ຕອນນີ້ຕື່ນເຕັ້ນຈົນຄິດບໍ່ອອກ. ຢາກແນະນຳໄປທ່ຽວ ປ່ຽນຄຳຖາມເລີຍ ດຽວເອື້ອຍຖາມ. ພ້ອມແລ້ວຫວາ ປີນີ້ນະ ພ້ອມເປັນມິສເຕີແລ້ວຫວາ? ອໍ ຂໍໂທດ ເອົາຍາດຫວາ? ເອົາ ຂໍໂທດຄ່ະ ຍາດນ້ອງແມ່. ຄ່ະ ຖ້າເອື້ອຍໄປບໍ່ແກ້ວ ໄປຫຼິ້ນບ້ານນ້ອງເນາະ ນ້ອງພາເອື້ອຍໄປຫຼິ້ນບ້ານນ້ອງ ນ້ອງຊິເອົາອາຫານຫຍັງໃຫ້ເອື້ອຍກິນ? ແນະນຳອາຫານຫຍັງໃຫ້ເອື້ອຍກິນ? ແນະນຳເປັນອາຫານພື້ນເມືອງເນາະ ເປັນແກງໜໍ່ໄມ້. ດຽວ ແມ່ນ ຊິແມ່ນອັນແກງໜໍ່ໄມ້ ທາງອາຫານ ເປັນອາຫານພື້ນເມືອງ ແລ້ວກໍເປັນເຂົ້າປຸ້ນ. ອັນ ເອື້ອຍຂໍຖາມແດ່ ຮຽນສະຖາປັດກັບມາປະກວດນີ້ນະ ອັນໃດກົດດັນຫຼາຍກວ່າກັນ? ໝົດເວລາພໍດີ ຕອນນີ້ຕ້ອງໄດ້ຖາມ ເລີຍຕອບຫຼັງໄມ. ຂອບໃຈສຳລັບຄຳຖາມເນາະ ໃຫ້ເອື້ອຍແດງແລ້ວແຫຼະ. ໂອເຄ ຕໍ່ກັນກັບຄີເວີດ ຕໍ່ໄປເນາະ ແມ່ນຄີເວີດ. ຄີເວີດທີ່ນ້ອງໄດ້ຮັບແມ່ນ ໂອ້ຍ ກ່ຽວກັບເມື່ອກີ້ເລີຍເນາະ ການທ່ອງທ່ຽວແບບອະນຸລັກ ຫຼືວ່າ Eco Tourism. 30 ວິນາທີ ຈັບເວລາ. ການທ່ອງທ່ຽວແບບອະນຸລັກ ເຮົາຈະທ່ອງທ່ຽວແບບໃດ? ໂອເຄ ຂອບໃຈຫຼາຍໆ. ໂອເຄ ພ້ອມເນາະ ແນະນຳຕົວເອງເລີຍ. ເມືອງໂຂງ ເປັນຕຳນານ ສຽງລຳສີພັນດອນ ຄອນປະເພງລືສາ ຊົມພະຄາຫາງຄອນ ນ້ຳຕານກ້ອນຫອມຫວານ ບ້ານຫີນສິວ ຊົມທິວທັດໝູ່ເກາະດອນ ກິນກ້ອຍປາພອນເມືອງໂຂງ. Hello beautiful people. Hello Mister Universe Lao 2026. I am very nervous, but I try, but English not well, but I wanna try. Okay. May I introduce myself first? My name is Akoy Wanakorn Suthavilai. I am 28 and I grad from Champasak University in Faculty of Law and Administration. I have bachelor's degree in law and I was part of CLE project. CLE means Clinical Legal Education. And I come from the southernmost part of Laos, a beautiful group of islands known as Siphandon or 4000 Island. Wow, it's so good to finally be here with all of you. I work really hard for my physique because my dream, I would love to represent Laos into the international stage. And I am just a guy who love to dance, stay positive, and make people smile. And I am still working on my English, so please be kind to me. My heart is 100% for this journey, and I'm ready to grow, I'm ready to work, and ready to, yeah, to grow up. And I am Akoy. I am ready to be your next Mr. Universe Laos 2026. Remember, own your power, stand stronger. Thank you. ດຽວອາດຈະຈັບເວລາ 2 ນາທີ ເລີ່ມຈາກກັບອາຈານອີລິຊາກັນເລີຍ. ໂດຍ Okay, your English is very good. In 30 seconds, I would like you to tell us why English is important. In 30 seconds, give us the reason why English is important. Sure, we use English all around the world. That's very important that you can, many things you work, you travel around the world, that we need to use English, so that's very important. And I wanna support my education as education for we need to support the English everywhere in the school. Yeah. Thank you. ກຳມະການທ່ານຕໍ່ໄປ ມິນນີ່. ໂດຍ If you complete the competition, Yep. can you be a teacher or teaching for young children in Laos? Because it's more than a million people in Laos don't have good enough for education. Sorry, I'm not sure I understand. Please to translate for me. ຖ້ານ້ອງໄດ້ເປັນ Mister Universe ລາວ ນ້ອງຄິດວ່ານ້ອງສາມາດໃຊ້ພາສາຂອງນ້ອງເພື່ອສອນນັກຮຽນຢູ່ປະເທດລາວໄດ້ບໍ່? ໂດຍໄດ້ເນາະ. ທີ່ຈິງການສອນ ຫຼືວ່າການທັກສະການໃຫ້ຄວາມຮູ້ຫຍັງຕ່າງໆອະ ກວຍມີພື້ນຖານກັບໂຄງການ CLE ເນາະ ຢ່າງທີ່ກວຍໄດ້ກ່າວມາຄັ້ງແລກເນາະ. CLE ກໍຫຍໍ້ມາຈາກ Clinical Legal Education ເຊິ່ງຄັນຊິແປຕາມຕົວກໍຄືເປັນໂຄງການໃຫ້ຄວາມຮູ້ທາງດ້ານກົດໝາຍເນາະ ເຊິ່ງກວຍຍັງຈົບກົດໝາຍມາ ແລະ ທີ່ນີ້ ກວຍ ເນື່ອງຈາກວ່າໂຄງການນີ້ນະ ເປັນໂຄງການທີ່ຊ່ວຍເຫຼືອສັງຄົມ ຊ່ວຍເຫຼືອປະຊາຊົນໂດຍແທ້ເນາະ ເປັນໂຄງການຊ່ວຍເຫຼືອລ້າກ່ຽວກັບລະບຽບກົດໝາຍ. ເຊິ່ງຕອນກວຍຮຽນ ກວຍກໍໄດ້ໄປຊ່ວຍເຫຼືອນ້ອງໆ ໄປໃຫ້ຄວາມຮູ້ທາງດ້ານກົດໝາຍຫ່າງໄກສອກຫຼີກ ບາງບ່ອນຫັ້ນນະ ຍ່າງໄປ ເພາະວ່າຂັບລົດໄປບໍ່ໄດ້ ເພາະວ່າມັນຫ່າງໄກສອກຫຼີກ ແລະ ມັນບໍ່ມີໄຟຟ້າ ບໍ່ມີເຄື່ອງອຳນວຍຄວາມສະດວກຫຍັງຕ່າງໆເນາະ. ພວກເຮົາຂອງ CLE ນີ້ກະສູ້ຊົນ ບາງຄົນຖາມວ່າເພື່ອຫຍັງ ກໍຄືເພື່ອເປັນການກະຈາຍຄວາມຮູ້ ໂດຍສະເພາະແມ່ນບົນພື້ນຖານ. ໂອເຄ ໝົດເວລາເນາະ ເນາະ. ຂອບໃຈ ຂອບໃຈ. ຟັງເພີນຫຼາຍເນາະ. ໂດຍ ໂດຍ. ຕໍ່ກັນກັບຄີເວີດ ອ້າຍບອບບີ້. ໂອເຄ ອ້າຍບໍ່ໄດ້ຖາມອີກແລ້ວເນາະ. ຂໍໂທດ ນີ້ກໍ ໂອເຄ ເພີນຄືກັນ ໂອເຄ ຊັ້ນຮັບຄີເວີດຂອງອ້າຍໄປແທນເນາະ. ໂອເຄ ຄີເວີດຂອງນ້ອງກໍຄື ການພັດທະນາຕົນເອງ ຫຼືວ່າ self growth. 30 ວິນາທີ ຈັບເວລາ. ໂອເຄ thank you. ການພັດທະນາຕົວເອງເປັນສິ່ງທີ່ສຳຄັນເນາະ. ການພັດທະນາຕົວເອງບໍ່ໄດ້ໝາຍຄວາມວ່າເຮົາຈະເຮັດອີ່ຫຍັງໃຫ້ມັນເໜືອຄົນອື່ນ ຫຼືວ່າທຽບເທົ່າກັບຄົນອື່ນ. ການພັດທະນາຕົວເອງຄືການຊອກຫາສິ່ງດີໆໃສ່ຕົວເອງ ວ່າຈະເປັນການອອກກຳລັງກາຍ, ການກິນອາຫານ, ການເຂົ້າສັງຄົມເນາະ. ຢ່າລືມວ່າການພັດທະນາໂຕເອງທີ່ດີທີ່ສຸດກໍຄືການຢ່າໄປປຽບທຽບກັບຄົນອື່ນເນາະ. ເຮົາຈົ່ງກ້າວໄປຂ້າງໜ້າ, ຢ່າຢູ່ບ່ອນເກົ່າເນາະ. ບໍ່ຊັ້ນເຮົາຈະຖືກໂລກກືນກິນໄປນຳອະດີດ. ຂໍຂອບໃຈ. ໝົດເວລາພໍດີ. ຂອບໃຈນ້ອງກ້ວຍຫຼາຍໆ. ຂໍໃຫ້ນ້ອງໂຊກດີ. ໂອ້ຍ ຂອບໃຈ ຂອບໃຈ. ຕໍ່ກັນກັບ MRUL 21. ສະບາຍດີຄະນະກຳມະການທຸກໆທ່ານ. ນ້ອງເອງມີຊື່ວ່າ ຈັນວີນາ ຈັນທະວົງ, ຊື່ຫຼິ້ນຊື່ຟອດ, ອາຍຸ 26 ປີ, ນ້ຳໜັກ 70 ກິໂລກຣາມ, ລວງສູງ 180 ເຊັນຕີແມັດ, ມາຈາກແຂວງນະຄອນຫຼວງວຽງຈັນ. ຮຽນຈົບລະດັບການສຶກສາຊັ້ນສູງຢູ່ທີ່ວິທະຍາໄລເຕັກນິກປາກປາສັກ. ປັດຈຸບັນແມ່ນເຮັດວຽກເປັນພະນັກງານຢູ່ສະຖາບັນການເງິນແຫ່ງໜຶ່ງ. ແລະ ນ້ອງຍັງມີຄວາມສາມາດໃນການຫຼິ້ນກິລາທາງດ້ານກິລາບັນຊົງ. ນ້ອງໄດ້ຮັບໂອກາດໄດ້ໄປຫຼິ້ນກິລາໃນລະດັບແຂວງ, ລະດັບປະເທດ ແລະ ລະດັບອາຊີ. ເປົ້າໝາຍທີ່ນ້ອງມາປະກວດໃນຄັ້ງນີ້ ຍ້ອນວ່ານັ້ນ ຕົວນ້ອງເອງເນາະ ເປັນຄົນຂີ້ອາຍ ບໍ່ຄ່ອຍກ້າສະແດງອອກປານໃດ ກະເລີຍວ່າຢາກລອງເປີດໂອກາດໃຫ້ຕົວເອງໄດ້ກ້າສະແດງອອກໃນເວທີນີ້ ແລະ ອາດຈະເປັນແຮງບັນດານໃຈໃຫ້ນັກກິລາຫຼາຍໆຄົນໄດ້ກ້າສະແດງອອກ. ຮຽບຮ້ອຍເນາະ ນ້ອງມີເວລາ 2 ນາທີກັບຄະນະກຳມະການ. ພ້ອມແລ້ວ ຈັບເວລາ ເລີ່ມ. ອ້າຍຈິ love you. ເປັນຫຍັງຄືວ່າຄິດໃສ່ຊຸດກິລາມາແບບນີ້ ມີຕ້ອງການຢາກໂຊອີ່ຫຍັງເພີ່ມເຕີມບໍ່? ນ້ອງຢາກສື່ໃຫ້ເຫັນວ່າຕົວນ້ອງເອງເນາະ ເປັນນັກກິລາທີມຊາດແທ້ ກະເລີຍວ່າໄດ້ຊຸດນີ້ຂຶ້ນມາ ໂດຍທີ່ນ້ອງບໍ່ໄດ້ຊື້ມາໃສ່ເອງ. ອັນນີ້ແມ່ນທາງສະຫະພັນເພິ່ນເອົາໃຫ້ ຍ້ອນວ່ານ້ອງໄດ້ຮັບຄັດເລືອກໄດ້ເປັນນັກກິລາທີມຊາດລາວ. ປ້າເປົ້າ. ນ້ອງຄິດວ່າການເປັນນັກກິລາທີມຊາດກັບການນຳສະເໜີຕົວຕົນຂອງນ້ອງເອງແຕກຕ່າງກັນບໍ່? ກະແຕກຕ່າງກັນຢູ່ ເພາະວ່າກິລາມັນເປັນອັນນັ້ນສະເພາະ ແລະ ອີກຢ່າງຕົວນ້ອງເອງກະມີບຸກຄະລິກສະເພາະຂອງນ້ອງເອງ. ຄະນະກຳມະການທ່ານອື່ນ ອ້າຍຍົມ. ນ້ອງຄິດວ່າການມາປະກວດຄັ້ງນີ້ ນ້ອງມີຄວາມພ້ອມຫຼາຍສ່ຳໃດ? ການມາປະກວດຄັ້ງນີ້ເນາະ ນ້ອງກະອາດຈະຍັງບໍ່ພ້ອມຫຼາຍເທື່ອ ແຕ່ວ່ານ້ອງກະຈະເຮັດໃຫ້ເຕັມທີ່ສຸດຄວາມສາມາດຂອງນ້ອງ. ຄະນະກຳມະການມີໃຜອີກບໍ່? ມິນນີ້. ແມ່ນຫຍັງທີ່ຄິດວ່ານ້ອງບໍ່ພ້ອມ? ເພາະເອື້ອຍເຫັນຫຼາຍໆຢ່າງໃນໂຕນ້ອງ ໂຄດທີ່ຈະພ້ອມເລີຍ. ໃນໂຕນ້ອງເອງເນາະ ນ້ອງຍັງຄິດວ່າຕົວເອງຍັງສື່ສານໄດ້ດີບໍ່ພໍ ອາດຈະຍັງກ້າໆ ບໍ່ກ້າຫຼາຍ ແລ້ວກະຍັງເຂີນໆຢູ່. ຢາກບອກນ້ອງວ່ານ້ອງເກັ່ງກວ່າທີ່ນ້ອງຄິດ. ຈື່ຄຳເອື້ອຍໄວ້ເດີ ນ້ອງເກັ່ງກວ່າທີ່ນ້ອງຄິດ. ໂອເຄ ຄະນະກຳມະການທ່ານອື່ນ ຍັງເວລາອີກ 16 ວິນາທີ. ອາດຈະບໍ່ພໍສຳລັບຄຳຖາມເນາະ ຢາກເຫັນທ່າຕີບານເນາະ ຂອງນັກກິລາທີມຊາດ ໂຊໃຫ້ເບິ່ງແດ່ໄດ້ບໍ່? ອັນນີ້ນ້ອງຕ້ອງໄດ້ໂດດບໍ່ ຫຼືວ່າມັນຈະ ໂດດເລີຍ ໂດດເລີຍ ໂດດເລີຍຫວາ? ມັນຊິພໍຫວາ? ໂອເຄ ໝົດເວລາພໍດີ. ສັກຂໍໜຶ່ງທ່າ ຂໍໜຶ່ງທ່າແບບໄວໆ. ແມ່ນ ໆໆ ຂໍໜຶ່ງທ່າແບບໄວໆ. ເອື້ອຍມິນນີ້ຄືຊິຖືກ ຢາກຖືກບານ. ໂອເຄ ມາຕໍ່ກັນກັບຄີເວີດຂອງເຮົາເນາະ. ຄີເວີດຂອງນ້ອງແມ່ນຄວາມຫຼາກຫຼາຍ ຫຼືວ່າ diversity. ຖ້າພ້ອມແລ້ວ ຈັບເວລາ. ສຳລັບຄວາມຫຼາກຫຼາຍເນາະ ເຮົາກະເຫັນໄດ້ທົ່ວໄປຢູ່ແລ້ວ. ສຳລັບຄວາມຫຼາກຫຼາຍນີ້ ບໍ່ວ່າຈະເປັນຄວາມຫຼາກຫຼາຍທາງດ້ານວັດທະນະທຳ, ຄວາມຫຼາກຫຼາຍທາງດ້ານພາສາ, ສັນຊາດ ແລ້ວກະຄວາມຫຼາກຫຼາຍທາງດ້ານເພດເນາະ. ອັນນີ້ເປັນເລື່ອງທີ່ລະອຽດອ່ອນໜ້ອຍໜຶ່ງ. ຍົກຕົວຢ່າງຄວາມຫຼາກຫຼາຍທາງເພດກະຊິມີເພດຍິງ, ເພດຊາຍ ແລ້ວກະ LGBT. ໝົດເວລາພໍດີ. ຂອບໃຈນ້ອງຟອດຫຼາຍ. MRUL 21 ຕໍ່ກັນກັບ MRUL 22. ສະບາຍດີຄະນະກຳມະການທຸກທ່ານ. ນ້ອງມີຊື່ວ່າ ສາຍສະໄໝ ພົມມະຂັນ, ອາຍຸ 23 ປີ, 172 ຊັງຕີແມັດ, ນ້ຳໜັກ 60 ກິໂລ. ທີ່ນ້ອງມາໃນມື້ນີ້ ກໍຢາກມາເຮັດຕາມຄວາມຝັນຂອງຕົນເອງ ແລະ ກໍມັກຮັກໃນວົງການບັນເທີງ ແລະ ກໍຢາກພັດທະນາຕົວເອງເພື່ອໃຫ້ກາຍເປັນ The Next Level Mister Universe ລາວຄົນຕໍ່ໄປ. ຂໍຂອບໃຈ. ພ້ອມແລ້ວ ເລີ່ມ. ຄະນະກຳມະການທ່ານໃດ? ອ້າຍຈິ. ນ້ອງໄດ້ກຽມຄວາມພ້ອມຫຍັງມາແດ່ກັບປີນີ້? ໂດຍ ນ້ອງໄດ້ກຽມຄວາມພ້ອມຫຼາຍຢ່າງເລີຍ, ບໍ່ວ່າຈະເປັນການສຶກສາກ່ຽວກັບເວທີນີ້ ແລ້ວກະເບິ່ງລຸ້ນອ້າຍຫຼາຍໆຄົນທີ່ວ່າຜ່ານມາໃນຮອບກ່ອນ ແລ້ວກະສຶກສາຫາຂໍ້ມູນມາຫຼາຍເຕີບ. ຄະນະກຳມະການທ່ານອື່ນມີໃຜສົນໃຈ? ອາຈານອິນລືຊາ. ຂໍ້ມູນທີ່ໄດ້ມີຫຍັງແດ່ ເວົ້າສູ່ຟັງເບິ່ງ. ນ້ອງໄດ້ເບິ່ງອັນການເດີນແບບຂອງອ້າຍໆ ແລ້ວກະການຕອບຄຳຖາມຂອງອ້າຍໆລຸ້ນເກົ່າໆ. ໂດຍ ໂອ້ ລຸ້ນເກົ່າເລີຍຫວາ. ບອບบี้ເລີຍ ເຂົ້າທາງບອບบี้ເລີຍ. ຖ້ານ້ອງໄດ້ເຮັດການບ້ານມາເນາະ ນ້ອງມັກຮອບໃດທີ່ສຸດ ແລະ ນ້ອງຄິດວ່າຮອບໃດທີ່ນ້ອງຈະເຮັດໄດ້ດີທີ່ສຸດໃນ Mister Universe? ໂດຍ ນ້ອງມັກຮອບອັນຕົວອ້າຍບອບบี้ຫັ້ນແຫຼະ ເພາະທີ່ນ້ອງມາເວທີນີ້ກໍຍ້ອນອ້າຍບອບบี้. ເຂົ້າທາງເລີຍເນາະ. ຜ່ານ. ຄະນະກຳມະການທ່ານອື່ນ ຕໍ່ໜຶ່ງ. ສຳລັບປີເກົ່າໆ ນ້ອງມັກຜູ້ໃດທີ່ສຸດ? ປີເກົ່າໆ. ເກົ່າອີກແລ້ວຫວາ? ໂດຍ ຢ້ຳໜ້ອຍໜຶ່ງ. ກໍໜ້າຈະເປັນອ້າຍອາຊີເຮີ. ໂດຍ ຖືວ່າເກົ່າແລ້ວ. ເອົາ ປ່ຽນໃຈແລ້ວຫວາ? ປ່ຽນໃຈແລ້ວຫວາ? ປີເກົ່າໆ ອ້າຍ. ອໍ ອ້າຍບໍ່ທັນເກົ່າ. ໂດຍ. ຖືວ່າເກົ່າ. ດຽວ ສະຫຼຸບມັກໃຜແທ້? ເອົາດີໆ ອ້າຍອາຊີ ຫຼື ອ້າຍບອບບີ້? ເອົາຄົນດຽວ ມັກຄົນໃດ? ມັກອ້າຍບອບບີ້. ເອົາ ເມື່ອກີ້ຄືມັກອ້າຍອາຊີຢູ່? ເອົາ ເພິ່ນບອກວ່າຮອບເກົ່າໆ ເພິ່ນວ່າ. ອ້າຍອາຊີເກົ່າກວ່າໃດ? ບໍ່ເກົ່າ ບໍ່ເກົ່າ ແຕ່ເປັນຄົນແລກ ແຕ່ບໍ່ເກົ່າ. ອາຊີຕໍ່ເລີຍ ຄຳຖາມຈາກອາຊີ. ນ້ອງຄິດວ່ານ້ອງຊິໄປຮອດມິສເຕີຢູນິເວີສລາວບໍ່? ນ້ອງຄິດວ່າຖ້າເຮົາຕັ້ງໃຈພະຍາຍາມພັດທະນາຕົນເອງ ກໍອາດຈະໄປຮອດຈຸດນັ້ນ. ຂໍຂອບໃຈ. ຍັງເວລາອີກ 10 ວິ ຈາກເອື້ອຍປາເປົ້າ. ຄວາມສາມາດພິເສດຂອງນ້ອງແມ່ນຫຍັງ? ຄວາມສາມາດພິເສດຂອງນ້ອງຫວາ? ອາດຈະເປັນການຫຼິ້ນກິລາ ໂດຍນ້ອງເປັນຄົນມັກຫຼິ້ນກິລາ. ປະເພດໃດ? ນ້ອງຫຼິ້ນເຕະບານກະຕໍ້. ໝົດເວລາພໍດີເລີຍ. ໂອເຄ ດຽວໄປເຕະຕໍ່ກັບໄປປາເປົ້າ. ຄີເວີດຂອງນ້ອງກໍຄື ແຮງບັນດານໃຈ inspiration. ໂດຍ ຖ້າພ້ອມແລ້ວຈັບເວລາ. ໂດຍ ສຳລັບນ້ອງແລ້ວ ນ້ອງຄິດວ່າແຮງບັນດານໃຈເປັນສິ່ງທີ່ດີຫຼາຍ ເພາະວ່າການທີ່ເຮົາຈະເຮັດສິ່ງໃດສິ່ງໜຶ່ງປະສົບຜົນສຳເລັດນັ້ນ ມັນຕ້ອງມີແຮງບັນດານໃຈ ແລະກະແຮງຈູງໃຈ ແລະເຮົາກໍຕ້ອງເບິ່ງຄົນທີ່ເປັນແບບຢ່າງເຮົາ ແລະກະໄອດອລເຮົາ ເພື່ອເອົາມານຳປັບປ່ຽນໃນການໃຊ້ ເພື່ອໃຫ້ເຮົາໄປຮອດຈຸດນັ້ນ ແລະກະພັດທະນາຕົວເອງ ລົງມືເຮັດຢ່າງສະໝ່ຳສະເໝີ ແລ້ວມັນຊິຕອບແທນເຮົາເອງ. ຂໍຂອບໃຈ. ຂອບໃຈ MRUL22 ຂໍໃຫ້ນ້ອງໂຊກດີ. ຕໍ່ກັນກັບ MRUL23 ແນະນຳຕົວເອງເລີຍ. ສະບາຍດີ, ນ້ອງມີຊື່ວ່າ ທາເກຊິ ປັດທະພົງ ຫຼວງໂຄດ, ເຄີຍປະກວດມິສເຕີທີນລາວ 2025 ແລະ ຕອນນີ້ກຳລັງສຶກສາຢູ່ທີ່ມະຫາວິທະຍາໄລລາວເຢຍລະມັນ ແລະ ຕອນນີ້ໄດ້ລົງຝຶກງານຢູ່ທີ່ລາວໂຕໂຢຕ້າ ແລະ ຄວາມສາມາດພິເສດນ້ອງເປັນບາຣິສຕ້າ ແລະ ນ້ອງມັກຫຼິ້ນກິລາ. ໂດຍ ຂໍຂອບໃຈ. ເລີ່ມຈາກເອື້ອຍແດງ ຄະນະກຳມະການຄົນທຳອິດ. ເຫດຜົນໃດທີ່ນ້ອງເລືອກລົງປະກວດ? ເຫດຜົນເພາະວ່ານ້ອງເຄີຍປະກວດມິສເຕີທີນລາວ ແລ້ວຮູ້ສຶກວ່ານ້ອງໄປບໍ່ໄດ້ຕາມຝັນ, ບໍ່ໄດ້ຕາມເປົ້າໝາຍທີ່ນ້ອງວາງໄວ້, ແລະ ນ້ອງຢາກມາແກ້ມືຕອນທີ່ນ້ອງຍັງມີໄຟຢູ່. ນ້ອງຮູ້ສຶກວ່າລົງເວທີນີ້ຕອນທີ່ນ້ອງຍັງມີໄຟ ຄືເປົ້າໝາຍຂອງນ້ອງໃນປັດຈຸບັນ. ໂດຍ. ໂອເຄ ອ້າຍຍົມ. ອ້າຍຢາກຮູ້ວ່າເປົ້າໝາຍແທ້ໆຂອງນ້ອງແມ່ນຫຍັງ? ນ້ອງຢາກມາເປັນທີໜຶ່ງ, ນ້ອງຊິເປັນທີໜຶ່ງ. ໂດຍ. ອາເລັກ. ໄດ້ຍິນວ່ານ້ອງຢາກແກ້ມື, ສະແດງວ່ານ້ອງຮູ້ຈຸດອ່ອນຂອງຕົວເອງແລ້ວ, ມັນແມ່ນຫຍັງ? ລອງເລົ່າໃຫ້ຟັງແດ່. ຈຸດອ່ອນຂອງນ້ອງຄືການເວົ້ານຳໄມ ແລະ ຄວາມໝັ້ນໃຈຂອງຕົວເອງຍັງບໍ່ດີພໍ. ແລະ ນ້ອງຢາກຮູ້ເຫດຜົນທີ່ນ້ອງອ່ອນດ້ອຍ ແລ້ວນ້ອງຈະມາແກ້ມືໃນເວທີນີ້. ໂດຍ. ເອົາ ເທເລີ. ແລ້ວນ້ອງຄິດວ່າຈຸດແຂງຂອງນ້ອງ ຍົກມາສາມຂໍ້ກໍໄດ້ ຖ້າປຽບທຽບກັບຜູ້ເຂົ້າແຂ່ງຂັນຄົນອື່ນ ວ່ານ້ອງມີຈຸດແຂງຈຸດເດັ່ນອີ່ຫຍັງແດ່? ໂດຍ ຈຸດແຂງຂອງນ້ອງຄືປະສົບການທີ່ນ້ອງໄດ້ຜ່ານເວທີນັ້ນມາແລ້ວ ແລະ ຂໍ້ທີສອງຄືນ້ອງມີຄວາມໝັ້ນໃຈເພີ່ມຂຶ້ນ, ນ້ອງມີຄວາມກ້າສະແດງອອກເພີ່ມຂຶ້ນ ແລະ ຂໍ້ທີສາມຄືນ້ອງຢາກຈະເຮັດໃນຕອນນີ້ ເພາະວ່າຕອນນີ້ນ້ອງມີໄຟ ຄືຕາມທີ່ນ້ອງເວົ້າ. ກິດສັນ. ຖ້າເຈົ້າບໍ່ໄດ້ຮັບໄຊຊະນະ, ບໍ່ໄດ້ເປັນວິນເນີ, ເຈົ້າຊິກັບມາອີກບໍ່? ຖ້ານ້ອງຍັງບໍ່ໄດ້ເປັນວິນເນີ, ແປວ່ານ້ອງຍັງບໍ່ດີພໍ. ນ້ອງຕ້ອງກັບໄປປັບປຸງຕົວເອງ. ນ້ອງຈະເບິ່ງວ່າຕົວເອງຍັງມີໄຟບໍ່, ແຕ່ນ້ອງຈະບໍ່ຍອມແພ້ໃນເວທີນີ້, ໃນປີນີ້. ໂດຍ. ນ້ອງມິນນີ. ນ້ອງຄິດວ່ານ້ອງພ້ອມບໍ່ປີນີ້? ໂດຍ ນ້ອງມາດ້ວຍໃຈ ແລະ ນ້ອງມາດ້ວຍໄຟທີ່ເຕັມປ່ຽມ. ແຕ່ຖ້ານ້ອງເຈີຄົນທີ່ເກັ່ງກວ່ານ້ອງ, ນ້ອງຊິເຮັດແນວໃດ? ຊິເອົາຫຍັງໄປສູ້ເຂົາ? ນ້ອງຕ້ອງສູ້ກັບຕົວເອງກ່ອນ, ກ່ອນນ້ອງຈະສູ້ກັບຄົນອື່ນ. ຄັນນ້ອງສູ້ກັບຕົວເອງບໍ່ໄດ້, ນ້ອງກໍສູ້ຄົນອື່ນບໍ່ໄດ້. ໂດຍ. ຍັງເຫຼືອ 29 ວິກັບເອື້ອຍປາເປົ້າ. ໂດຍ ອັນເອື້ອຍເຫັນນ້ອງເວົ້າໄຟ ໄຟນີ້ ແມ່ນນ້ອງມີການເຕີມໄຟແນວໃດໃຫ້ຕົວເອງ? ຢູ່ຕິກຕັອກຫວາ? ໄຟຕິກຕັອກຫວາ? ຢາກຮູ້ວ່າສິ່ງໃດທີ່ເຮັດໃຫ້ເປັນໄຟຂັບເຄື່ອນໃຫ້ນ້ອງມາຮອດການປະກວດຄັ້ງທີສອງ? ເພາະວ່າຄັ້ງແລກນ້ອງໄປແບບນ້ອງແບບບໍ່ໄດ້ຕຽມໃຈຂະໜາດນັ້ນ. ນ້ອງໄປນ້ອງແບບເປີດໂລກນ້ອງເລີຍວ່າ ໂອ້ ປະເທດລາວມີການປະກວດແບບຊີ້ພ້ອມຫວາ. ແລ້ວຮູ້ສຶກວ່າເຫັນການປະກວດຂອງມິສເຕີຢູນິເວີສປີກາຍນີ້ ນ້ອງໄດ້ຢູ່ໃກ້ຊິດ ແລ້ວນ້ອງຮູ້ສຶກວ່າ ໂອ້ ປະເທດລາວ ໝົດເວລາພໍດີ. ດຽວໄປເຕີມໄຟກັນຫຼັງໄມເນາະ. ມາ ດຽວເຕີມໄຟໃຫ້ເນາະ ກັບຄີເວີດຂອງນ້ອງ. ໂອ້ ພະລັງໄວໜຸ່ມ ຫຼືວ່າ youth power. ໂດຍ. ຖ້າພ້ອມແລ້ວ ຈັບເວລາ. ສຳລັບນ້ອງຄືພະລັງທີ່ບໍ່ຢຸດ ແລະ ພະລັງໃນໄວໜຸ່ມຄືເຮົາຍັງເປັນໄວໜຸ່ມ ເຮົາຄົງຕ້ອງມີແຮງບັນດານໃຈໃນການເຮັດອີ່ຫຍັງຕ່າງໆທີ່ເຮົາຢາກຈະເຮັດ. ຄືໃນຕອນນີ້ນ້ອງມີໄຟ ນ້ອງຢາກມາປະກວດ ນ້ອງຮີບປະກວດເລີຍ ນ້ອງຈະບໍ່ຖ້າການປະກວດ ຈະບໍ່ຖ້າປີໜ້າໆ. ນ້ອງມີໄຟຕອນນີ້ ນ້ອງເຮັດຕອນນີ້ ນ້ອງໝັ້ນໃຈຕອນນີ້ ນ້ອງເຮັດຕອນນີ້. ໂດຍ ຂໍຂອບໃຈ. ຂອບໃຈຫຼາຍໆ MRUL 23. ໄປກັນຕໍ່ກັບ MRUL 24 ແນະນຳຕົວເອງເລີຍ. ສະບາຍດີ, ນ້ອງມີຊື່ວ່າ ໄຊສົມພອນ ເພັດແພງລາສີ ຊື່ຫຼິ້ນວ່າເຈມมี่. ປັດຈຸບັນອາຍຸ 19 ປີ ສູງ 176 ຊັງຕີແມັດ ແລະ ຍັງເປັນນັກສຶກສາຢູ່ທີ່ມະຫາວິທະຍາໄລຈຳປາສັກ. ເວລາວ່າງຂອງນ້ອງນັ້ນກໍຄືມັກອອກກຳລັງກາຍ ແລະ ມັກເຮັດຄລິບຄອນເທັນຕິກຕັອກ. ໂດຍ ຂໍຂອບໃຈ. ຄວາມສາມາດພິເສດມີຫຍັງອີກຕື່ມບໍ່? ຄວາມສາມາດຂອງນ້ອງ ນ້ອງຄິດວ່າເປັນການເຮັດຄລິບຄອນເທັນລົງຕິກຕັອກ ແລະ ເປັນແຮງບັນດານໃຈໃຫ້ຄົນຢາກອອກກຳລັງກາຍ. ພ້ອມເນາະ ກັບ 2 ນາທີທີ່ເຮົາຈະຖາມກັບຄະນະກຳມະການ. ໂດຍ ຈັບເວລາ ເລີ່ມຈາກອ້າຍຍົມເລີຍ. ອ້າຍຮູ້ມາວ່າເຈມมี่ມາວຽງຈັນຄັ້ງແລກແມ່ນບໍ່? ໂດຍ ແລ້ວວຽງຈັນນີ້ເປັນແນວໃດ? ຄືຄວາມທີ່ເຮົາຄິດບໍ່? ວຽງຈັນເປັນແນວໃດ? ເລົ່າສູ່ຟັງແດ່. ເກີນຄວາມຄາດໝາຍແຮງ ແບບໃຫຍ່ກວ້າງ ແລະ ເຮັດໃຫ້ນ້ອງແບບຫາໂຮງແຮມຍາກແຮງ. ໂດຍ. ຄະນະກຳມະການທ່ານອື່ນ ຈາກເອື້ອຍແດງ. ຊ່ອງຕິກຕັອກນ້ອງມີຜູ້ຕິດຕາມເທົ່າໃດ? ປະມານ 2000 ກວ່າຄົນ. ໂດຍ. ຖ້ານ້ອງໄດ້ເປັນໜຶ່ງໃນຜູ້ເຂົ້າປະກວດ ນ້ອງຊິໝູນໃຊ້ມັນຈັ່ງໃດໃຫ້ເກີດປະໂຫຍດທີ່ຫຼາຍທີ່ສຸດ? ໂດຍ ນ້ອງກໍຈະພະຍາຍາມເຮັດຄລິບຄອນເທັນຫຼາຍໆ ເພື່ອຢາກໃຫ້ຄົນໄດ້ມາຕິດຕາມນ້ອງ ແລະ ສຳຄັນຄືນ້ອງຢາກເຮັດຄລິບໃຫ້ເປັນແຮງບັນດານໃຈວ່າ ການປະກວດມັນບໍ່ໄດ້ຍາກເທົ່າທີ່ເຮົາຄິດເລີຍ. ເອື້ອຍຢາກເຫັນນ້ອງຖ່າຍຄອນເທັນ ຍົກຕົວຢ່າງ ພວກເອື້ອຍເປັນກ້ອງຕອນນີ້ ນ້ອງລອງຖ່າຍຄອນເທັນເປັນຫຍັງກໍໄດ້ ໃນແບບຂອງນ້ອງເອງຕອນນີ້ເລີຍ. ໂດຍ ຄອນເທັນຂອງນ້ອງສ່ວນຫຼາຍຈະເປັນການອອກກຳລັງກາຍ. ໂດຍ ທຳອິດແມ່ນຍືດເສັ້ນຍືດສາຍກ່ອນ ແລ້ວກະຍົກໄປເລື້ອຍເນາະ. ໂດຍ ຈະປະມານນີ້ເລີຍ. ເອົາແຖວໃຫ້ກໍໄດ້ ໜຶ່ງ ສອງ ສາມ ສີ່ ໂດຍ. ໂອເຄ ຕໍ່ກັບອ້າຍບອບບີ້. ເຫັນນ້ອງມັກອອກກຳລັງກາຍຂະໜາດນີ້ເນາະ ແມ່ນຫຍັງທີ່ເຮັດໃຫ້ນ້ອງມັກອອກກຳລັງກາຍໄດ້ຂະໜາດນີ້? ແນ່ນອນ ສາເຫດທີ່ເຮັດໃຫ້ນ້ອງມາອອກກຳລັງກາຍນັ້ນກໍຄືນ້ອງຖືກບູລີ. ໂດຍ ຫຼາຍຄົນ ກ່ອນນ້ອງຈະມາພັດທະນາຕົວເອງອອກກຳລັງກາຍ ຈະມີຄົນແບບບູລີນ້ອງວ່ານ້ອງແບບຄືເດັກຕິດເກມບໍ່ ຈ່ອຍດຳບໍ່ ນັ້ນກໍຄືເຫດຜົນທີ່ເຮັດໃຫ້ນ້ອງມາອອກກຳລັງກາຍ. ໂດຍ. ຂໍເບິ່ງຫຸ່ນໄດ້ບໍ່? ຍັງເທື່ອມື້ນີ້. ບໍ່ໄດ້ຫວາ? ຮອບຕໍ່ໄປ ຢາກເບິ່ງ ຮອບຕໍ່ໄປ ຮອບຕໍ່ໄປ ດຽວໄດ້ເບິ່ງແນ່ນອນ ໝົດເວລາພໍດີ. ຄີເວີດຂອງເຈມมี่ແມ່ນ ຂໍ້ມູນຂ່າວສານປອມ ຫຼືວ່າເຟກນິວສ໌. 30 ວິນາທີ ຈັບເວລາ. ໂດຍ ເຮົາຮູ້ຢູ່ແລ້ວໃນຍຸກປັດຈຸບັນ ມັນຈະມີ AI ເຂົ້າມາ ຢາກໃຫ້ທຸກຄົນໄດ້ເສບຂ່າວຢ່າງມີສະຕິ. ເຮົາຢ່າຟ້າວດ່ວນຕັດສິນວ່າຂ່າວນັ້ນຈະເປັນແບບໃດ. ເຮົາຄວນສຶກສາມາດີໆກ່ອນວ່າຈະເປັນແບບໃດ. ຕົວຢ່າງຄືຂ່າວ AI ຢາກໃຫ້ທຸກຄົນໄດ້ເບິ່ງກ່ອນ. ຂໍຂອບໃຈ. ທຳເວລາໄດ້ດີ. ຂອບໃຈ MRUL 24 ນ້ອງເຈມມີ້. ຕໍ່ກັນກັບ MRUL 25. ສະບາຍດີຄະນະກຳມະການທຸກໆຄົນ. ນ້ອງມີຊື່ວ່າ ດີໂດ ລັດຖະພອນ ສີລິຈັນໂທ 18 ປີ 178 ຊັງຕີແມັດ. ນ້ອງເປັນຄົນທີ່ມັກຫຼິ້ນກິລາ, ມັກຫຼິ້ນເຕະບານ, ມັກຫຼິ້ນຕີບານ ແລະ ໃນປັດຈຸບັນນ້ອງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ຄະນະວິທະຍາສາດສັງຄົມ ສາຂາການໂຮງແຮມ. ເຊິ່ງແຮງບັນດານໃຈທີ່ນ້ອງມາປະກວດເວທີນີ້ກໍຄື ນ້ອງເຄີຍປະກວດດາວເດືອນຂອງຄະນະສາຂາວິຊາ ແລະ ນ້ອງກໍໄດ້ເປັນເດືອນຂອງຄະນະສາຂາວິຊາ ແລະ ນ້ອງກໍຢາກເປັນຕົວແທນຂອງຄະນະ ຫຼືວ່າມະຫາໄລ ເພື່ອມາໂຊຄວາມສາມາດ ແລະ ມາປະກວດ ເພື່ອໃຫ້ຄະນະກຳມະການ ແລະ ທຸກໆຄົນໄດ້ເຫັນວ່ານ້ອງກໍມີຄວາມສາມາດ ແລະ ຢາກເປັນມິສເຕີຢູນິເວີສລາວໃນວັນໜຶ່ງ. ຂໍຂອບໃຈ. ເຊື່ອວ່າຄະນະກຳມະການຄືຊິຢາກຮູ້. ມິນນີ່. ເອື້ອຍຢາກເຫັນຄວາມສາມາດຂອງໂຕ. ຈັບເວລາ. ຄວາມສາມາດຂອງນ້ອງກໍຄື ນ້ອງເປັນຄົນຫຼິ້ນກິລາບານເຕະໄດ້ດີ. ຢາກເຫັນຄວາມສາມາດຕອນໂຕປະກວດຫັ້ນນະ. ໂອ້ ຍ່າງກະໄດ້ ຫຼືແມ່ນຫຍັງກະໄດ້ ແລ້ວແຕ່ເລີຍ ຫຼືຕອບຄຳຖາມຫຍັງກະໄດ້. ໂດຍ ນ້ອງ ຄວາມສາມາດນ້ອງກະຄື ນ້ອງຕອບຄຳຖາມໄດ້ເປັນໂຕຂອງຕົວເອງ ແລະກະຕອບຄຳຖາມໄດ້ຕົງຈຸດ ຫຼືວ່າຕົງປະເດັນ. ໂດຍ ຂອບໃຈ. ຄະນະກຳມະການທ່ານຕໍ່ໄປ ປ້າເປົ້າ. ນ້ອງໄດ້ກຽມຕົວແນວໃດກັບການປະກວດໃນຄັ້ງນີ້? ການປະກວດໃນຄັ້ງນີ້ ນ້ອງໄດ້ກຽມໂຕເປັນເວລາດົນ ດ້ານສຸຂະພາບ ຫຼື ຮ່າງກາຍ ຄືນ້ອງເຂົ້າຟິດເນັດ ແລ້ວກະຖ້າມີເວລາວ່າງ ນ້ອງກະຈະຮຽນເດີນ ເດີນແບບ ຫຼືວ່າເດີນໂຊໂຕໃນແວ່ນບໍ ຫຼືວ່ານຳໝູ່ນຳຄູ່. ໂດຍ. ຄະນະກຳມະການທ່ານອື່ນມີບໍ່? ສຸກິ. ເຫັນວ່ານ້ອງມັກເຕະບານເນາະ. ໂດຍ. ໄອດອລຂອງນ້ອງຄືໃຜ? ໄອດອລຂອງນ້ອງກະຄື ບຣູໂນ ເຟີນັນເດສ. ໂດຍ. ລົມກັນຮູ້ເລື່ອງ ເຫຼືອແຕ່ໜຶ່ງ. ໂດຍ. ນອກເລື່ອງເນາະ ອັນນ້ອງໃສ່ມາແມ່ນຫຍັງ? ກໍເປັນປ້າຍຂອງເດືອນຄະນະສາຂາວິຊາ. ອ້າຍສຸລິຍົມ. ອ້າຍຢາກຮູ້ວ່ານ້ອງປະກວດດາວເດືອນ ແລ້ວເປັນຫຍັງນ້ອງຈຶ່ງໄດ້ແຕ່ເດືອນ ບໍ່ໄດ້ດາວ ຕຳແໜ່ງນັ້ນນະ? ຕຳແໜ່ງດາວກໍຄືເປັນຕຳແໜ່ງຂອງສຳລັບຜູ້ຍິງທີ່ຈະເປັນດາວ ແລະ ເດືອນກໍຄືເປັນຜູ້ຊາຍທີ່ຈະມາຄູ່ກັບດາວ. ໂດຍ ຂໍຂອບໃຈ. ດາວຄູ່ເດືອນວ່າຊັ້ນຊະ. ກຳມະການທ່ານຕໍ່ໄປ ອ້າຍຈິ. ອ້າຍຈິມີຫຍັງສອບຖາມນ້ອງ ເດືອນຄູ່ກັບດາວ? ກຽມພ້ອມຫຼາຍໜ້ອຍປານໃດ ຫຼັງຈາກທີ່ໄດ້ເດືອນມາແລ້ວ ແລ້ວຄາດຫວັງວ່າຊິໄດ້ຕຳແໜ່ງຫຍັງຢູ່ມິສເຕີຢູນິເວີສ? ນ້ອງຄາດຫວັງກໍຄືຢາກເປັນມິສເຕີຢູນິເວີສລາວຄົນຕໍ່ໄປ ແລະ ນ້ອງກໍກຽມໂຕມາຫຼາຍກະ ໝົດເວລາພໍດີ. ຄີເວີດທີ່ນ້ອງໄດ້ຮັບແມ່ນ ຄວາມຊື່ສັດ ຫຼືວ່າ integrity. ຖ້າພ້ອມແລ້ວ ຈັບເວລາ. ໂດຍ ຄວາມຊື່ສັດ ແນ່ນອນວ່າທຸກຄົນ ບໍ່ວ່າຈະເປັນທັງໝູ່ເພື່ອນ ຄອບຄົວ ຫຼືວ່າເປັນເພື່ອນຮ່ວມງານ ທຸກຄົນກໍຕ້ອງມີຄວາມຊື່ສັດ ຊື່ສັດຕໍ່ຕົນເອງ ແລະ ຊື່ສັດຕໍ່ເພື່ອນຮ່ວມງານທຸກໆຄົນ. ບໍ່ວ່າສິ່ງນີ້ຈະດີ ຫຼື ບໍ່ດີ ເຈົ້າຈະເຮັດຜິດ ຫຼື ເຮັດບໍ່ຜິດ ຖ້າເຈົ້າມີຄວາມຊື່ສັດ ກໍຄືເຮັດວຽກກັບຜູ້ຄົນໄດ້ງ່າຍ. ຖ້າເຈົ້າເຮັດຜິດໃນສິ່ງນີ້ ເຈົ້າກໍຕ້ອງບອກວ່າເຈົ້າເປັນຄົນເຮັດຜິດ ແລະ ຍອມຮັບຜິດໃນສິ່ງທີ່ເຈົ້າເຮັດ. ສື່ເຖິງຄວາມຊື່ສັດແກ່ຕົນເອງ ເຮັດໃຫ້ຄົນອື່ນຍອມຮັບ ແລະ ຢາກຮູ້ຈັກເຈົ້າຫຼາຍຂຶ້ນ. ວ້າວ ດຸເດືອດອີ່ຫຼີ. ຂໍຂອບໃຈ MRUL25. ຕໍ່ກັນກັບ MRUL26 ນ້ອງຟຸກ. ໂດຍ ສະບາຍດີຄະນະກຳມະການທຸກຄົນ. ນ້ອງຊື່ວ່າ ທ້າວຄຳພຸກ ແກ້ວມະນີວົງ ອາຍຸ 25 ປີ ສູງ 180 ເຊັນຕີແມັດ ມາຈາກສະຫວັນນະເຂດ. ໂດຍ ປັດຈຸບັນເປັນມາເກັດຕິງ. ໂດຍ ຄວາມສາມາດພິເສດ ຄືການຖ່າຍຄອນເທັນ ການສະແດງສື່ອອນລາຍ ທາງອອນລາຍ. ໂດຍ ແຮງບັນດານໃຈທີ່ມາປະກວດກໍຄື ເຫັນລຸ້ນອ້າຍ ເຫັນວ່າມັນເທ່ນະ ແບບປະກວດແລ້ວດູດີໃນສັງຄົມຫັ້ນນະ ແບບເຮົາກໍຢາກມາປະກວດລອງເບິ່ງ ແລ້ວກໍຢາກກ້າສະແດງອອກ. ໂດຍ. ນ້ອງມີເວລາ 2 ນາທີ ຖາມຕອບກັບຄະນະກຳມະການ. ທ່ານທຳອິດ ນ້ອງກິດສັນ. ນ້ອງຖ່າຍຄອນເທັນ ແມ່ນຖ່າຍຄອນເທັນກ່ຽວກັບຫຍັງ? ກະແບບກ່ຽວກັບຕະຫຼົກ ແບບໂຄສະນາ. ໂດຍ ແບບໂຄສະນາທາງອັນສື່ນະ ແບບໃນການເຮົາເຮັດວຽກ. ໂດຍ. ໂອເຄ ເທເລີ ເພາະເມື່ອກີ້ເຫັນຍົກມື ບໍ່ທັນໄດ້ຖາມ ຖາມນ້ອງຟຸກຕໍ່. ນ້ອງຄິດວ່າສື່ໂຊຊຽວມີເດຍມີຄວາມສຳຄັນກັບການໃຊ້ຊີວິດຂອງໄວໜຸ່ມແນວໃດແດ່? ໂດຍ ສື່ໂຊຊຽວມີເດຍມັນສຳຄັນຫຼາຍ ເພາະວ່າມັນສາມາດປ່ຽນຊີວິດຂອງເຮົາໄດ້ເລີຍເດ້. ເພາະວ່າປັດຈຸບັນນີ້ການເຮັດໂຊຊຽວມີເດຍມັນສະດວກອີກຢ່າງໜຶ່ງ ແລ້ວກະການຫາເງິນ ຫຼືວ່າທຸກຢ່າງ. ໂດຍ. ຕໍ່ກັນກັບອ້າຍຈິ. ການທີ່ນ້ອງມາປະກວດໃນຄັ້ງນີ້ນະ ນ້ອງຄິດວ່າມັນເປັນການປະກວດເຈັງຊື່ໆບໍ ຫຼືວ່ານ້ອງມາເພື່ອມີເປົ້າໝາຍຈັ່ງໃດໃນການປະກວດໃນຄັ້ງນີ້? ໂດຍ ມີເປົ້າໝາຍ ນ້ອງຢາກໄດ້ມົງຄືລຸ້ນອ້າຍ. ໂດຍ ເປົ້າໝາຍດຽວຄືຢາກໄດ້ມົງເລີຍ. ຢາກຖາມວ່າວິທີການໃດທີ່ຈະເຮັດໃຫ້ເຈົ້າໄປຮອດມົງ? ຢາກຮູ້ວິທີການ. ວິທີການວ່າຊິໄປຮອດມົງແມ່ນບໍ່? ທີ່ນ້ອງຕຽມໂຕມາ. ໂດຍ ກໍຄືຄວາມສາມາດ ຫຼືວ່າຮູບຮ່າງໜ້າຕາ ທຸກຢ່າງ ການສະແດງອອກ. ໂດຍ ກ້າເຮັດກ້າທຳ. ໂດຍ. ນ້ອງຄິດວ່າຄວາມສາມາດໃດທີ່ນ້ອງຈະໄດ້ມົງ ແລະ ຖ້ານ້ອງໄດ້ມົງໄປແລ້ວ ມັນມີຄວາມໝາຍຫຍັງກັບນ້ອງແດ່? ໜ້າຈະເປັນການງານ ໂດຍ ການງານ ຫຼືວ່າທຸກຢ່າງໃນຊີວິດນ້ອງອາດຊິດີຂຶ້ນກວ່າເກົ່າ ເພາະວ່ານ້ອງເຮັດວຽກປັດຈຸບັນນີ້ມັນກະ ໜຶ່ງ ມັນເສຍສຸຂະພາບແດ່ ເພາະວ່ານ້ອງນອນເດິກ ໂດຍ ອາດຊິປ່ຽນຊີວິດນ້ອງເລີຍກໍໄດ້. ອີກ 13 ວິນາທີກັບເອື້ອຍປໍ. ນ້ອງເຮັດວຽກຫຍັງ? ເຫັນວ່ານ້ອງວ່ານ້ອງເຮັດມາເກັດຕິງ. ມາເກັດຕິງເລີຍ. ໂດຍ ການຕະຫຼາດ. ການຕະຫຼາດກ່ຽວກັບຫຍັງ? ຜັບ. ອໍ ໂອເຄ. ໂດຍ ໝົດເວລາພໍດີ. ໂດຍ ຊິຖາມຕໍ່ ແຕ່ວ່າໝົດເວລາ. ມາຕໍ່ກັບຄີເວີດ. ໂດຍ ຄີເວີດຂອງຟລຸກກໍຄື ວ້າວ ມົນລະພິດທາງອາກາດ ຫຼືວ່າ air pollution. PM 2.5. ອີ່ຫຍັງກໍໄດ້ ໂດຍ ທີ່ເປັນມົນລະພິດທາງອາກາດ. ປັດຈຸບັນນີ້ມັນ ແປັບໜຶ່ງ 30 ວິນາທີ ຈັບເວລາ. ໂອເຄ ປັດຈຸບັນນີ້ ມົນລະພິດ ຫຼືວ່າ PM 2.5 ທາງອາກາດ ຫຼືວ່າໃນນະຄອນຫຼວງ ຕັ້ງແຕ່ເຫັນຕິດຕາມຂ່າວມາ ນ້ອງຄິດວ່າຊ່ວງນີ້ມັນມົນລະພິດສູງຫຼາຍເດ້ ວ່າຢາກໃຫ້ທຸກຄົນປ້ອງກັນ ຫຼືວ່າໃສ່ແມສ ຫຼືວ່າໄປອອກກຳລັງກາຍທາງນອກ ກະຢາກໃຫ້ປິດແມສ ທາງທີ່ດີໃຫ້ເຂົ້າຟິດເນັດ. ໂດຍ ໝົດແລ້ວເນາະ. ໂດຍ ຮຽບຮ້ອຍ. ຂອບໃຈນ້ອງຟລຸກ. ຕໍ່ກັນກັບ MRUL 28 28 ຈະເລື່ອນຂຶ້ນມາອີກເນາະ. ໂອເຄ ພ້ອມແລ້ວ ເລີ່ມ. ສະບາຍດີ, ຂ້າພະເຈົ້າມີຊື່ວ່າ ໂກເດັມ ຂວັນແກ້ວມະນີ ອາຍຸ 28 ປີ, ຈົບການສຶກສາຈາກມະຫາວິທະຍາໄລສຸພານຸວົງ ສາຂາການທ່ອງທ່ຽວນິເວດ. ເດັມເປັນຄົນໜຶ່ງທີ່ມັກຫາໂອກາດໃຫ້ກັບຕົວເອງຢູ່ສະເໝີ ແລະ ມັກສະແຫວງຫາໂອກາດຕັ້ງແຕ່ນ້ອຍ. ຕອນນ້ອຍເດັມເປັນເດັກນ້ອຍກິດຈະກຳຕັ້ງແຕ່ປະຖົມຈົນໄປຮອດມັດທະຍົມປາຍເນາະ. ສ່ວນກ້າວເຂົ້າສູ່ມະຫາໄລ ເດັມກໍເປັນຄົນໜຶ່ງທີ່ເປັນປະທານນັກສຶກສາ. ສະນັ້ນ ມື້ນີ້ເດັມຢາກມາພິສູດຕົວເອງ ແລະ ເດັມຢາກຈະບອກທຸກຄົນວ່າ ຢ່າຢ້ານຈະເຮັດໃນສິ່ງທີ່ຕົນເອງຢາກເຮັດ, ຈົ່ງເຊື່ອໃນສິ່ງທີ່ຕົນເອງເຊື່ອ, ເພາະສຸດທ້າຍແລ້ວ ຄວາມມຸ່ງໝັ້ນປາດຖະໜາຂອງເຮົານັ້ນແຫຼະ ທີ່ຈະນຳເຮົາໄປສູ່ຄວາມສຳເລັດ. ຂໍຂອບໃຈ. ນ້ອງມີເວລາ 2 ນາທີກັບຄະນະກຳມະການ, ອາດຈະຈັບເວລາເລີຍ. ເລີ່ມ. ຄະນະກຳມະການທ່ານໃດຢາກຖາມນ້ອງ? ນ້ອງປາເປົ້າ. ນ້ອງຄິດວ່າຈຸດເດັ່ນໃນໂຕຂອງນ້ອງທີ່ຈະເຮັດໃຫ້ກຳມະການໂຫວດໃຫ້ນ້ອງເຂົ້າຮອບໃນຮອບຕໍ່ໄປນີ້ແມ່ນຫຍັງ? ໂດຍ ນ້ອງຄິດວ່າໂຕເດັ່ນຂອງນ້ອງອາດຈະເປັນໂຕຂອງນ້ອງເອງ ໂດຍທີ່ນ້ອງບໍ່ຕ້ອງໄປທຽບກັບຄົນອື່ນ, ເພາະວ່ານ້ອງເປັນຄົນໜຶ່ງທີ່ບໍ່ໄດ້ສູງ, ບໍ່ໄດ້ໜ້າຕາດີ, ແຕ່ນ້ອງກ້າທີ່ຈະມາ, ເພາະວ່ານັ້ນກໍຄືນ້ອງພົກຄວາມໝັ້ນໃຈມາກັບຕົວເອງ. ນ້ອງຄິດວ່າການທີ່ເປັນໂຕຕົນຂອງນ້ອງເອງນັ້ນ ຈະສາມາດໃຫ້ນ້ອງພິຊິດ ແລະກະສາມາດຊະນະໃຈກຳມະການໄດ້ໃນຄັ້ງນີ້ເນາະ. ໂອເຄ ອາຊີ. ຖ້ານ້ອງໄດ້ເປັນ Mister Universe ສິ່ງທີ່ນ້ອງຢາກເຮັດທີ່ສຸດແມ່ນຫຍັງ? ສິ່ງທີ່ນ້ອງຢາກເຮັດທີ່ສຸດກໍຄືການຊ່ວຍເຫຼືອຄົນອື່ນ, ໂດຍສະເພາະກໍຄືຄົນທີ່ບໍ່ມີໂອກາດ, ເພາະເດັມເຊື່ອວ່າຄົນທີ່ບໍ່ມີໂອກາດນັ້ນເປັນຄົນທີ່ເຮົາຈະຕ້ອງໄດ້ເບິ່ງເຂົາເຈົ້າຫຼາຍກວ່າຄົນອື່ນ. ເພາະວ່າການທີ່ຈະຊ່ວຍຄົນບໍ່ມີໂອກາດນັ້ນ ບໍ່ວ່າຈະເປັນໂອກາດທາງດ້ານການສຶກສາ ຫຼືວ່າໂອກາດທາງດ້ານການໃຊ້ຊີວິດ ກໍຄືສິ່ງສຳຄັນກໍຄືຕ້ອງຊ່ວຍຄົນທີ່ບໍ່ມີໂອກາດເນາະ. ອັນນີ້ກໍຄືສິ່ງທີ່ຢາກຈະເຮັດ. ມິນນີ້. ລະຫວ່າງຜູ້ເຖົ້າກັບເດັກນ້ອຍທີ່ດ້ອຍໂອກາດ, ນ້ອງຄິດວ່ານ້ອງຈະເລືອກຊ່ວຍຜູ້ໃດຫຼາຍທີ່ສຸດ? ສຳລັບໂຕຂ້າພະເຈົ້າເອງຄິດວ່າຈະຊ່ວຍເດັກນ້ອຍກ່ອນໝູ່ເນາະ, ເພາະວ່າເດັກນ້ອຍເປັນໄວທີ່ເຂົາເຈົ້າຍັງຈະມີຊີວິດຫຼຸດລອດຕໍ່ໄປ, ກໍຄືເຂົາເຈົ້າຍັງຈະໃຊ້ຊີວິດທີ່ຍືນຍາວຫຼາຍກວ່າຜູ້ເຖົ້າ. ສະນັ້ນການທີ່ເຂົາຈະຕ້ອງປະເຊີນກັບໂລກປັດຈຸບັນທີ່ວ່າມັນມີຄວາມໂຫດຮ້າຍ, ບໍ່ວ່າຈະເປັນທາງດ້ານສິ່ງເສບຕິດ, ບໍ່ວ່າຈະເປັນທາງດ້ານສິ່ງອື່ນໆທີ່ຢູ່ໃນໂລກທີ່ມັນວຸ່ນວາຍ. ສະນັ້ນເຮົາສອນເດັກນ້ອຍ ແລະ ໃຫ້ໂອກາດທີ່ດີໃຫ້ກັບເຂົາເຈົ້າ, ເຂົາເຈົ້າກໍຈະໃຫຍ່ມາເປັນຜູ້ໃຫຍ່ທີ່ມີຄຸນນະພາບເນາະ. ອັນນີ້ກໍຄືເລືອກທີ່ຈະຊ່ວຍເດັກນ້ອຍ. ໂອເຄ ໝົດ ເຫຼືອ 5 ວິ ໝົດເວລາພໍດີ. ຄິດວ່າຕໍ່ກັບຄີເວີດກັນເລີຍ. ໂອເຄ ຄີເວີດຂອງໂກເດັມກໍຄືການບູລີ ຫຼື ກັ່ນແກ້ງ bullying. 30 ວິນາທີ ຈັບເວລາ. ການບູລີເປັນສິ່ງທີ່ບໍ່ຄວນຈະເກີດຂຶ້ນເລີຍໃນສັງຄົມເລີຍເນາະ, ເພາະວ່າຄົນທີ່ໂດນບູລີເປັນຄົນທີ່ຖືກກະທຳຢ່າງໜັກທີ່ສຸດ. ເຮົາຈະເຫັນຢູ່ໃນໂລກນີ້ມີຄົນທີ່ຂ້າໂຕຕາຍຍ້ອນການຖືກບູລີເພີ່ມຂຶ້ນ, ໂດຍສະເພາະກໍຄືໃນກຸ່ມທີ່ເປັນເດັກນ້ອຍ, ເພາະວ່າເດັກນ້ອຍເຂົາເຈົ້າມີຄວາມຕ້ານທານໜ້ອຍທີ່ສຸດ. ສະນັ້ນເມື່ອຖືກສັງຄົມບູລີ ໂດຍສະເພາະກໍຄືໂຊຊຽວມີເດຍໃນປັດຈຸບັນນີ້ ສາມາດຂ້າຄົນເຮົາໃຫ້ຕາຍໄດ້. ກໍຄືການບູລີຄົນນັ້ນແມ່ນບໍ່ຄວນທີ່ຈະເກີດຂຶ້ນຢູ່ໃນສັງຄົມມະນຸດໂລກເລີຍເນາະ. ໝົດເວລາພໍດີເປະເລີຍ. ຂອບໃຈນ້ອງໂກເດັນຫຼາຍ. ຕໍ່ກັນກັບ MRUL 29 ນ້ອງອາຈິນ. ຄຸນພິທັກ ລາຕີສະຫວັດ ອາຈິນ. ຖ້າເຮົາມີຄວາມຝັນ, ເຮົາຕ້ອງຍ່າງໄປຫາຝັນ, ແລ້ວຝັນນັ້ນຈະກາຍເປັນຈິງ. ຕອນຍາມນ້ອຍ, ນ້ອງຄິດວ່ານ້ອງຈະເປັນສິລະປິນລະດັບໂລກ, ແຕ່ນ້ອງສະສົມເວລາມາເຖິງ 16 ປີ, ແລ້ວນ້ອງກໍປະສົບຜົນສຳເລັດມັນ. ແລ້ວໃນມື້ນີ້ກໍຊິເປັນອີກບົດບາດໜຶ່ງທີ່ນ້ອງຢາກພິສູດຕົວເອງ ວ່າຕົວເອງຈະມີຄວາມສາມາດດ້ານນີ້ຫຼືບໍ່. ຫວັງວ່າກຳມະການຄົງຈະໃຫ້ໂອກາດ. ຂໍຂອບໃຈ. ໝົດແລ້ວບໍ່? ມີຫຍັງແນະນຳກຳມະການອີກ? ເຫັນວ່າຢາກເປັນສິລະປິນລະດັບໂລກ, ໄດ້ຫຍັງມາແດ່? ເຄີຍເປັນ The Winner Festival ຢູ່ທີ່ໂຄຄານ. ຕອນນັ້ນເຮົາກໍໄດ້ເປັນລາງວັນອັນດັບໜຶ່ງຂອງໂລກ. ແລ້ວກໍເຄີຍເປັນນັກສະແດງ ແລ້ວກໍເປັນຜູ້ກຳກັບໜັງ ແລ້ວກໍເປັນ ຂ້ອຍມັກຮຽນຮູ້ ແລ້ວກໍຊິມີຄວາມສາມາດໃນຫຼາຍດ້ານ, ບໍ່ວ່າຈະເປັນຊ່າງຕີຄຳ, ຊ່າງຈອດເຫຼັກ, ເມກອັບອາຕິດ, ເປັນຊ່າງພາບ ແລ້ວກະຄິດວ່ານີ້ແຫຼະອາດຈະເປັນອີກມຸມມອງໜຶ່ງ ແລ້ວກະເປັນອີກບາດກ້າວໜຶ່ງທີ່ຂ້ອຍຈະກ້າພັດທະນາຕົວເອງ. ເລີ່ມຈາກມິນນີ້ເລີຍ. ຢາກຮູ້ວ່ານ້ອງ ຖ້າສົມມຸດເນາະ ອັນນີ້ຍົກຕົວຢ່າງ ຄັນນ້ອງໄດ້ເປັນມິສເຕີຢູນິເວີສ ນ້ອງຢາກເຜີຍແຜ່ຫຍັງ ຫຼື ຢາກນຳສະເໜີຫຍັງໃນຄວາມເປັນຫຼວງພະບາງຂອງນ້ອງ? ໂດຍແນ່ນອນ ນ້ອງຄິດວ່າຖ້າຫາກນ້ອງເປັນມິສເຕີຢູນິເວີສ ນ້ອງຄິດວ່າສິ່ງໜຶ່ງທີ່ເຂົາເຈົ້າຊິໄດ້ຮັບຈາກນ້ອງນັ້ນກໍຄືວັດທະນະທຳ ປະເພນີ. ນ້ອງຄິດວ່າຈະພຣີເຊັນດ້ານນີ້ ເພາະວ່າເປັນດ້ານທີ່ນ້ອງຖະໜັດທີ່ສຸດ. ເອື້ອຍຢາກເຫັນມິສເຕີຢູນິເວີສໃສ່ຊຸດປັກກິ່ງ ເປັນໄປໄດ້ບໍ່? ຄິດວ່າໜ້າຈະເປັນໄປໄດ້ ເພາະວ່ານ້ອງຄິດວ່ານ້ອງເປັນນັກອອກແບບລະດັບໂລກຢູ່ແລ້ວ. ນ້ອງຄິດວ່າການທີ່ຈະເອົາງານປັກກິ່ງມາໃສ່ກັບຊຸດປະຈຳຊາດ ຫຼືວ່າຊຸດປະກວດ ມັນເປັນໄປໄດ້ຢ່າງແນ່ນອນ ແລ້ວກໍຄິດວ່າໜ້າຈະສົມບູນແບບທີ່ສຸດ. ກຳມະການທ່ານຕໍ່ໄປ ສຸກິ. ໂດຍຢາກຖາມວ່າ ສຳລັບຄົນເນາະ ຄົນທີ່ມີຄວາມຝັນ ຫຼືວ່າຢາກຈະເປັນອາຕິສ ຫຼືບໍ່ກັບກໍເປັນສິລະປິນເນາະ ເຈົ້າຢາກບອກຫຍັງ ຫຼືວ່າສົ່ງເມສເຊັດຫຍັງກັບເຂົາເຈົ້າ? ນ້ອງຢາກບອກວ່າທຸກຄົນມີຄວາມຮູ້ ມີຄວາມສາມາດທີ່ແຕກຕ່າງກັນ. ສິ່ງໜຶ່ງ ຖ້າເຮົາພິສູດຕົວເອງໄດ້ວ່າເຮົາເກັ່ງດ້ານນີ້ແລ້ວ ເຮົາໄປໃຫ້ເຕັມທີ່. ທຸກຄົນມີຄວາມເກັ່ງໃນໂຕຂອງຕົວເອງໝົດເລີຍ ວ່າແຕ່ວ່າຈະສະແດງມຸມມອງໃດອອກມາ, ທັດສະນະຄະຕິໃດອອກມາ ແລະ ເຊື່ອແນ່ນອນວ່າທຸກຄົນເຮັດໄດ້. ຂ້ອຍເຮັດໄດ້, ພວກເຈົ້າກໍຕ້ອງເຮັດໄດ້. ຕໍ່ກັນກັບອ້າຍຍົມ. ອ້າຍຍົມຍົກມືກ່ອນ. ອ້າຍໄດ້ຍິນວ່ານ້ອງເປັນຫຼາຍຢ່າງເນາະ ແລ້ວອ້າຍຢາກຮູ້ວ່າອີກ 5 ປີຂ້າງໜ້າ ນ້ອງຢາກເປັນຫຍັງ? ນ້ອງອີກ 5 ປີຂ້າງໜ້າ ຕອນນີ້ນ້ອງກໍຍັງໄດ້ເຮັດວຽກກັບລັດຢູ່. ນ້ອງຄິດວ່າອາດຈະເປັນແນວທາງທີ່ດີ ເພື່ອຈະເຜີຍແຜ່. ຖ້າຫາກນ້ອງໄດ້ຕຳແໜ່ງ ຫຼືວ່ານ້ອງໄດ້ເຂົ້າຮອບເລິກໆ, ນ້ອງຄິດວ່ານ້ອງຈະໃຊ້ເວທີນີ້ເພື່ອພັດທະນາຜົນງານຂອງຕົວເອງ, ບໍ່ວ່າຈະເປັນດ້ານລັດ, ດ້ານສິລະປິນ ແລະ ສິ່ງໜຶ່ງທີ່ນ້ອງຈະເຮັດໄດ້ກໍຄື ຢາກໃຫ້ຮູ້ວ່າຄົນເຮົາບໍ່ມີຄວາມສາມາດດ້ານດຽວ. ໝົດເວລາພໍດີ. ໂດຍ ມາຕໍ່ກັບຄີເວີດ. ສຳລັບຄີເວີດຂອງອາຈິນແມ່ນ ການຍອມຮັບຄວາມເຫັນທີ່ແຕກຕ່າງ respecting differences. 30 ວິນາທີ ຈັບເວລາ. ທຸກຄົນລ້ວນແລ້ວແຕ່ມີຄວາມເຫັນທີ່ແຕກຕ່າງ ແລ້ວກໍນ້ອງເຊື່ອແນ່ນອນວ່າຫຼາຍຄົນຫຼາຍມຸມມອງ ຫຼາຍຄວາມຄິດ ແຕ່ເຮັດແນວໃດເຮົາຈະມາຢູ່ໃນມຸມມອງດຽວກັນໄດ້? ນັ້ນກໍຄືຮຽນຮູ້, ປັບໂຕ ແລະ ໃຫ້ກຽດເຊິ່ງກັນແລະກັນ. ທຸກຄົນມີຄວາມຄິດທີ່ແຕກຕ່າງ ແລະ ນ້ອງເຊື່ອວ່າສິ່ງທີ່ແຕກຕ່າງນັ້ນແຫຼະຈະພັດທະນາຂອງທຸກໆຄົນ ແລະ ທຸກໆດ້ານ. ຂໍຂອບໃຈ. ຂອບໃຈນ້ອງອາຈິນຫຼາຍໆ. MRUL 29 ຂໍໃຫ້ນ້ອງໂຊກດີ. ເຊື່ອວ່າກຳມະການກໍຢາກຖາມຫຼາຍເນາະ ແຕ່ເວລາເຮົາມີຈຳກັດ. ຕໍ່ກັນກັບ MRUL 30 ນ້ອງໂບ້. ສະບາຍດີຄະນະກຳມະການທຸກທ່ານ. ນ້ອງຊື່ວ່າທ້າວໂບ້ ພູມິພົນ ລັດຕະນະກອນ, ອາຍຸ 21 ປີ. ປັດຈຸບັນນ້ອງສຶກສາຮ່ຳຮຽນຢູ່ສະຖາບັນທະນາຄານສາຂາການເງິນ ແລະ ເຮັດວຽກເສີມຢູ່ທີ່ຮ້ານອາຫານ. ມັນຊ່ວຍຫຼໍ່ຫຼອມໃຫ້ນ້ອງເປັນຄົນມີຄວາມຮັບຜິດຊອບ ແລະ ຕົງຕໍ່ເວລາ, ຊ່ວຍໃຫ້ນ້ອງເຂົ້າໃຈຜູ້ຄົນໄດ້ຫຼາຍຂຶ້ນ. ການທີ່ນ້ອງມາປະກວດເວທີນີ້ກໍເພື່ອຢາກກ້າວຂ້າມຂີດຈຳກັດຂອງໂຕນ້ອງເອງ ແລະ ຢາກພິສູດໃຫ້ເຫັນວ່າຄົນທີ່ບໍ່ກ້າສະແດງອອກ ແລະ ບໍ່ກ້າພູດຄຸຍກັບຜູ້ຄົນ ກໍສາມາດກ້າວເຂົ້າມາປະກວດໃນເວທີມິສເຕີຢູນິເວີສລາວນີ້ໄດ້. ຂໍຂອບໃຈ. ພ້ອມແລ້ວ ຈັບເວລາ ເລີ່ມ. ຈາກອ້າຍແດງ ຄະນະກຳມະການທ່ານທຳອິດ. ນ້ອງໂບຄິດວ່າຕົວເອງພ້ອມສ່ຳໃດໃນການລົງປະກວດໃນປີນີ້? ໂດຍ ນ້ອງຄິດວ່ານ້ອງພ້ອມຫຼາຍທີ່ສຸດ ເພາະວ່ານ້ອງຕຽມໂຕມາຢ່າງດີ ແລະ ຕຽມໂຕທີ່ຈະເຂົ້າມາພິສູດຕົວເອງໃນເວທີນີ້. ໂດຍ. ມີທ່ານຄະນະກຳມະການທ່ານອື່ນອີກບໍ່? ປ້າເປົ້າ. ນ້ອງກຽມໂຕຫຍັງແດ່? ລອງເວົ້າໃຫ້ຟັງໄດ້ບໍ່? ໂດຍ ນ້ອງ ຕອນແລກໆ ນ້ອງບໍ່ເຄີຍທີ່ຈະປັບປຸງທັດສະນະຄະຕິຂອງຕົວເອງເລີຍ, ແຕ່ໃນເມື່ອນ້ອງຈະກ້າວເຂົ້າມາເວທີນີ້ແລ້ວ, ນ້ອງຈະພັດທະນາຕົວເອງ ຈາກທີ່ບຸກຄະລິກຂອງນ້ອງບໍ່ໄດ້ດີເລີຍ, ແຕ່ນ້ອງມາພັດທະນາຕົວເອງເພື່ອຈະເຂົ້າມາໃນເວທີນີ້. ອ້າຍຈີຕໍ່ເລີຍ. ການທີ່ເຮົາມາປະກວດເນາະ, ກວ່າເຮົາຊິພັດທະນາໄປຮອດຈຸດທີ່ເຮົາໄດ້ມົງໄດ້ນະ, ມັນໃຊ້ເວລາໜ້ອຍໜຶ່ງ. ນ້ອງຄິດວ່ານ້ອງຊິເຮັດທັນບໍ່? ໂດຍ ນ້ອງຄິດວ່ານ້ອງສາມາດເຮັດທັນຢູ່ແລ້ວ, ເພາະວ່າເຮົາກໍເປັນຄົນຄົນໜຶ່ງທີ່ມີຄວາມຝັນ, ເຮົາຈະຕ້ອງເຮັດມັນໃຫ້ໄດ້. ໂດຍ. ເທເລີ. ນ້ອງມີຫຍັງຢາກບອກຄະນະກຳມະການຢູ່ນີ້ບໍ່ວ່າ ນ້ອງສົມຄວນທີ່ຈະຜ່ານເຂົ້າຮອບຕໍ່ໄປ? ໂດຍ ນ້ອງຢາກຈະບອກວ່ານ້ອງເປັນຄົນຄົນໜຶ່ງທີ່ມີຄວາມສາມາດກະບໍ່ນ້ອຍໜ້າທຸກຄົນໃດໆ. ກຳມະການທຸກຄົນ ຂໍໃຫ້ໂອກາດນ້ອງໄດ້ພິສູດຕົວເອງໄດ້ບໍ່? ໂດຍ. ມິນນີ້ ຍັງເຫຼືອເວລາອີກ 26 ວິນາທີ. ຄວາມສາມາດທີ່ນ້ອງຢາກຈະສະແດງໃຫ້ກັບກຳມະການ, ຖ້ານ້ອງມີໂອກາດນະຕອນນີ້ ນ້ອງຢາກຈະສະແດງຫຍັງຕອນນີ້ເລີຍ? ຕອນນີ້ເລີຍບໍ່? ແມ່ນ, ຢາກສະແດງຫຍັງ? ນ້ອງຢາກສະແດງໃຫ້ເຫັນວ່ານ້ອງສາມາດກ້າວຂ້າມຂີດຈຳກັດຂອງນ້ອງໄດ້. ໝົດເວລາພໍດີ. ກຳລັງຊິບອກໃຫ້ນ້ອງເຕັ້ນໃຫ້ເບິ່ງເນາະ. ບໍ່ທັນ. ໂອເຄ ຄີເວີດຂອງນ້ອງແມ່ນ ພະລັງແຫ່ງຄວາມຄິດບວກ Power of Positivity. 30 ວິນາທີ ຈັບເວລາ. ໂດຍ ພະລັງແຫ່ງຄວາມຄິດບວກໃນຄວາມຄິດຂອງນ້ອງ ບໍ່ແມ່ນການມອງໂລກໃນແງ່ດີ, ແຕ່ມັນເປັນການທີ່ເຮົາໃຊ້ຊີວິດຢ່າງມີຄວາມສຸກກັບບັນຫາທີ່ເຮົາເຈີຢູ່. ຖ້າເຮົາຄິດແຕ່ເລື່ອງລົບ, ເຮົາຈະບໍ່ໄດ້ມີຄວາມໝັ້ນໃຈ, ບໍ່ໄດ້ກ້າວຂ້າມຂີດຈຳກັດຂອງຕົວເອງເລີຍ. ສະນັ້ນ ພວກເຮົາຕ້ອງຫັນມາໃຫ້ກຳລັງໃຈຕົວເອງຫຼາຍໆ ແລະ ກ້າວຂ້າມບັນຫານັ້ນໄປໃຫ້ໄດ້. ເປະ ໝົດເວລາພໍດີ. ຂອບໃຈ MRUL 30. ຕໍ່ກັນກັບ MRUL 31 ນ້ອງແຮັບປີ້. ຊື່ແຮັບປີ້ ອາຍຸ 20 ປີ ມາຈາກໄຊຍະບູລີ. ປັດຈຸບັນກຳລັງສຶກສາຢູ່ວິທະຍາໄລສຸພານຸວົງປີທີ 3. ຈຸດປະສົງທີ່ມາເວທີນີ້ກໍຄືຢາກກ້າວຂ້າມຂີດຈຳກັດຂອງຕົວເອງ, ເພາະຕົວເອງເປັນຄົນຂີ້ອາຍ ບໍ່ກ້າສະແດງອອກ, ເລີຍຢາກກ້າວຂ້າມຈຸດໆນັ້ນ. ໂດຍ ງານອະດິເລກກໍຄືຫຼິ້ນກິລາ ເຕະບານ ຕີແບັດ. ໂດຍ. ໝົດແລ້ວເນາະ. ຈັບເວລາ ເລີ່ມ. ເລີ່ມຈາກຄະນະກຳມະການທຳອິດ. ໂດຍ ເອື້ອຍແດງ. ນ້ອງມາຢືນຢູ່ຈຸດນີ້ເນາະ ມື້ນີ້ເນາະ ນ້ອງຮູ້ສຶກວ່າກ້າວຜ່ານ ແລ້ວກະຮູ້ສຶກວ່າຕົວເອງໝັ້ນໃຈຂຶ້ນຫຼາຍບໍ່? ກະລະດັບໜຶ່ງ ຖ້າໄດ້ເຂົ້າຮອບໄປ ໜ້າຈະມີໂອກາດຫຼາຍກວ່ານີ້. ຕ້ອງຖ້າເຂົ້າຮອບວ່າຈຶ່ງຊິໝັ້ນໃຈຂຶ້ນ ຫຼືວ່າເອື້ອຍຢາກຮູ້ວ່າຕອນນີ້ນະໝັ້ນໃຈຂຶ້ນຫຼາຍສ່ຳໃດແລ້ວ ທຽບຈາກຕອນທີ່ນ້ອງຍັງບໍ່ທັນມາ? ກະຫຼາຍຢູ່ ຂຶ້ນຫຼາຍຢູ່ ມີຄວາມກ້າຂຶ້ນຫຼາຍຢູ່. ດີແລ້ວ. ມິນນີ້. ຖ້ານ້ອງມີໂອກາດໄດ້ສະແດງສັກກະຍະພາບ ຫຼືວ່າເຮັດຫຍັງກະໄດ້ໃນນີ້ ໃຫ້ກຳມະການທຸກຄົນປະທັບໃຈ, ນ້ອງຈະສະແດງຫຍັງ? ຢາກຈະສະແດງຫຍັງ? ໄດ້ໃຫ້ໂອກາດນ້ອງຕອນນີ້ເລີຍ, ນ້ອງເຮັດຫຍັງກະໄດ້, ຮ້ອງເພງກະໄດ້, ເຕັ້ນກະໄດ້ ຫຼືແມ່ນຫຍັງກະໄດ້, ໃຫ້ກຳມະການປະທັບໃຈ. ອັນໃດກະໄດ້ ເພື່ອລົດຄວາມຕື່ນເຕັ້ນຂອງນ້ອງ. ໄດ້ໝົດເລີຍທຸກຢ່າງ. ນ້ອງຕື່ນເຕັ້ນ. ເດີນແບບບໍ່? ໄດ້ຄືກັນໄດ໋, ເດີນແບບກະໄດ້. ເດີນແບບ ຫຼືຮ້ອງເພງກະໄດ້, ແລ້ວແມ່ນຫຍັງໄດ້ໝົດເລີຍ. ເດີນແບບ, ເອົາເດີນແບບ. ໂອເຄ ເອົາເລີຍ, ເລີ່ມເລີຍ. ເລີ່ມເລີຍ. ຍັງເຫຼືອເວລາອີກ 45 ວິນາທີເນາະ. ມາ. ນ້ອງວ່າເວົ້າບໍ່ເກັ່ງ ແຕ່ເນັ້ນເດີນແບບໃຫ້ເບິ່ງ. ຍັງເຫຼືອເວລາອີກ 16 ວິນາທີ. ເອື້ອຍປາເປົ້າບໍ່? ນ້ອງຄິດວ່າຈຸດເດັ່ນຂອງນ້ອງແມ່ນຫຍັງ? ຮອຍຍິ້ມ. ເບິດແລ້ວຫວາ? ຍິ້ມໃຫ້ພວກເອື້ອຍເບິ່ງແດ່. ຄົບເວລາພໍດີນະ. ພໍດີເລີຍເນາະ ພໍດີຮອຍຍິ້ມເຮັດໃຫ້ປ້າໆແຮັບປີ້ເນາະ ເອື້ອຍໆແຮັບປີ້. ແມ່ນແລ້ວ. ໂອເຄ ຄີເວີດຂອງນ້ອງແມ່ນ ຄວາມຮັກໃນຕົວເອງ self love. 30 ວິນາທີ ຈັບເວລາ. ຄວາມຮັກໃນຕົວເອງກໍຄືເຮົາມີຄວາມຮັກ ເຮົາຕ້ອງຮັກຕົວເອງໃຫ້ຫຼາຍກວ່າບຸກຄົນອື່ນ. ເຮົາຕ້ອງມີຄວາມຮັກລະດັບໜຶ່ງທີ່ຈຶ່ງຈະໄປຮັກຄົນອື່ນໄດ້. ໂດຍ ຂອບໃຈ. ຂອບໃຈນ້ອງແຮັບປີ້ຫຼາຍໆ.